ແລ້ວມື້ນີ້ກໍເປັນອັນສົນທະນາທຳຕາມການເປັນພາສາລາວ ວັນອາທິດ 7 ໂມງແລງ. ມື້ນີ້ເປັນວັນທີ ເປັນວັນທີອີກແລ້ວ ເປັນວັນທີ 20 ບໍ່ນະເຈົ້າ? ວັນທີ 20 ເນາະ ພາສາລາວເຮົາ ພາສາໄທ 20 ແມ່ນບໍ່ເຈົ້າ? 21 ວັນທີ 20 21 ເຈົ້າ 21 ລະ 21 ແລ້ວ. ໂດຍ ມື້ນີ້ກໍເປັນວັນທີ 21 ເຈົ້າ. ຂໍ ເຮົາມາກາບພະລັດຕະນະໄຕກ່ອນເນາະ. ເຊີນອັນ ຍາເອື້ອຍອັນ ທິສົມພອນ ກ່າວພະລັດຕະນະໄຕເປັນພາສາບາລີ, ແລ້ວກະເອື້ອຍສິລາລັກກ່າວເປັນພາສາລາວເນາະ, ກາບພະລັດຕະນະໄຕເຈົ້າ. ເຊີນເດີເອື້ອຍ. ໂດຍ ສະບາຍດີທ່ານອາຈານ, ສະບາຍດີພີ່ນ້ອງທຸກທ່ານ. ຂໍເຊີນກາບພະລັດຕະນະໄຕນຳກັນເນາະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ອະລະຫັງ ສຳມາສຳພຸດໂທ ພະຄະວາ. ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ. ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ. ສັງຄັງ ນະມາມິ. ສາທຸ. ຂໍເຊີນເອື້ອຍສິລາລັກຕໍ່. ສາທຸ. ຂໍນອບນ້ອມແດ່ພະຜູ້ມີພະພາກເຈົ້າພະອົງນັ້ນ ຊຶ່ງເປັນຜູ້ໄກຈາກກິເລດ, ເປັນຜູ້ຕັດສະຮູ້ດ້ວຍພະອົງເອງ. ພະຜູ້ມີພະພາກເຈົ້າເປັນພະອະລະຫັນ, ດັບເພີງກິເລດ, ເພີງທຸກສິ້ນເຊີງ, ຕັດສະຮູ້ຊອບໄດ້ໂດຍພະອົງເອງ. ຂ້າພະເຈົ້າຂໍອະພິວາດພະຜູ້ມີພະພາກເຈົ້າ ຜູ້ຮູ້, ຜູ້ຕື່ນ, ຜູ້ເບີກບານພະອົງນັ້ນ. ພະທຳເປັນທຳທີ່ພະຜູ້ມີພະພາກເຈົ້າຕັດໄວ້ດີແລ້ວ. ຂ້າພະເຈົ້າຂໍນະມັດສະການພະທຳ. ພະສົງສາວົກຂອງພະຜູ້ມີພະພາກເຈົ້າປະຕິບັດດີແລ້ວ. ຂ້າພະເຈົ້າຂໍນອບນ້ອມພະສົງ. ສາທຸ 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 ຄ່ະ. ເຊີນນ້ອງເສັງເຈົ້າ. ສາທຸ ສາທຸ ສາທຸເຈົ້າ. ຂອບໃຈເອື້ອຍທັງສອງຫຼາຍໆເຈົ້າ. ຊົ່ວໂມງທີ່ແລ້ວນີ້ເຮົາສົນທະນາທຳກັນກ່ຽວກັບສັນຍານ 10 ປະການນະ. ເຮົາໄດ້ສົນທະນາຂໍ້ໜຶ່ງໄປແລ້ວເຈົ້າ. ເຮົາຈະລືມຄືນຕົວເກົ່າບໍ່ ຫຼືຕົວໃໝ່ ຫຼືຂໍ້ສອງຕໍ່ເລີຍບໍ່ເຈົ້າ? ແຕ່ວ່າກ່ອນຈະຕໍ່ຂໍ້ໜຶ່ງ ຫຼືຂໍ້ສອງ ນ້ອງເສັງຂໍກ່າວຄຳໜຶ່ງທີ່ວ່າ ການຟັງທຳ ພໍຊົ່ວໂມງແລ້ວທີ່ເຮົາໄດ້ເວົ້າວ່າ ການທີ່ຈະບັນລຸທຳ ເຂົ້າໃຈສະພາວະທຳຕາມຄວາມເປັນຈິງ ທີ່ຫຼົງຜິດວ່າມີເຮົາ ໃຫ້ຮູ້ວ່າບໍ່ມີເຮົາຫັ້ນນະ ຕ້ອງໄດ້ຟັງ ມີສາມລະດັບ ສາມຂັ້ນຕອນ ຄືຟັງ ແລ້ວກະຟັງຈາກຜູ້ເພິ່ນຮູ້ ຄືອາຈານນະ ເພິ່ນເອົາມາເວົ້າມາຟັງໃຫ້ ເອົາມາເວົ້າໃຫ້ໄດ້ຍິນ ຫຼືວ່າອ່ານໃນພະໄຕປິດົກ ຫຼືຟັງນຳຜູ້ເພິ່ນຮູ້ເນາະ ແລ້ວກະມາໃຄ່ຄວນໄຕ່ຕອງພິຈາລະນາ ວ່າສົມເຫດສົມຜົນວ່າເປັນແນວໃດ ກະຄືເຮົາສົນທະນາທຳກັນເອງ ສົນທະນາກັນເອງ ແລ້ວກະເອົາໄປໄຕ່ຕອງທຸກຂະນະ ລະຫວ່າງເຮົາຢູ່ຜູ້ດຽວ ໄຕ່ຕອງໄດ້ຕະຫຼອດ ເພາະວ່າຢູ່ຕອນໃດໃຫ້ເຫັນສະພາວະທຳໂຕນັ້ນໄດ້ ຈະເກີດຄວາມເຂົ້າໃຈ ຫຼືວ່າບັນລຸທຳນັ້ນໄດ້ ກໍຕ້ອງຂາດທັງສາມນັ້ນບໍ່ໄດ້. ແຕ່ວ່າຕົວທີສາມຫັ້ນແມ່ນຕ້ອງໄດ້ເຮັດ ເຮັດຫຼາຍ ເຮັດຫຼາຍກໍເຂົ້າໃຈເພີ່ມຂຶ້ນຕາມການກະທຳເນາະ. ສັດໂລກເປັນໄປຕາມການກະທຳເດ້. ມັນມີຂໍ້ປະເດັນທີ່ວ່າ ການໄດ້ຍິນໄດ້ຟັງເນາະ ບາງເທື່ອຄົນກໍບໍ່ໄດ້ອ່ານໃນພະໄຕປິດົກ ບໍ່ຮູ້ອ່ານ ແຕ່ວ່າຟັງຈາກຜູ້ເພິ່ນຮູ້ ຟັງຈາກຫຼາຍຜູ້ເພິ່ນເອົາມາອ່ານໃຫ້ຟັງ ຫຼືເພິ່ນເອົາມາເວົ້າໃຫ້ຟັງ ຜູ້ເພິ່ນສຶກສາມາກ່ອນ ເຮົາກໍເອີ້ນວ່າອາຈານ ເພິ່ນເປັນອາຈານເດ້ເນາະ ເພິ່ນກໍເອົາມາເວົ້າໃຫ້ ເພິ່ນມີເມດຕາເອົາມາເວົ້າໃຫ້ເຮົາຟັງ ເພິ່ນເອົາຄຳຂອງພະພຸດທະອົງຫັ້ນນະ ມາກ່າວໃຫ້ເຮົາຟັງ ເຊິ່ງມີຫຼາຍໆອາຈານ. ແລ້ວບາດນີ້ບາງຄົນກໍສັບສົນວ່າຊິຟັງອາຈານໃດ ຈຶ່ງຊິເຂົ້າໃຈ ແລ້ວບາງຄົນກໍວ່າເຮົາຄວນຈະຟັງອາຈານນີ້ ເຈົ້າໄປຟັງອາຈານນັ້ນເຮັດຫຍັງ ເປັນຫຍັງເຈົ້າຄືບໍ່ຟັງຜູ້ນີ້ ເຈົ້າຈຶ່ງຊິເຂົ້າໃຈ. ຫຼາຍຄົນກໍເປັນຫ່ວງກັນ ດ້ວຍຄວາມຢາກເນາະ ດ້ວຍຄວາມບໍ່ຮູ້ຕາມຄວາມເປັນຈິງ ກໍເປັນຫ່ວງ ຫຼືວ່າຄວາມເມດຕາຊະ ເວົ້າເລື່ອງຄວາມເມດຕາ ແລ້ວກໍບອກຜູ້ອື່ນວ່າຟັງຜູ້ນີ້ຈຶ່ງເຂົ້າໃຈ ຟັງຜູ້ນີ້ເດີ ບໍ່ຟັງຜູ້ນັ້ນເດີ ແລ້ວບາດນີ້ຜູ້ກໍສັບສົນວ່າຈະຟັງໃຜດີຈຶ່ງຈະເຂົ້າໃຈ. ແຕ່ໃນຄວາມເຫັນຂອງເສັງເອງວ່າ ການຈະຟັງໃຜ ຫຼືວ່າຈະເຂົ້າໃຈຜູ້ເພິ່ນເອົາມາເວົ້ານະ ເຊິ່ງວ່າເຮົາຟັງແລ້ວ ໃນພະພຸດທະ ຄຳສອນຂອງພະເຈົ້າເພິ່ນບອກເຮົາເດ້ວ່າບໍ່ໃຫ້ເຊື່ອ ໃຫ້ມາພິຈາລະນາວ່າຄຳນັ້ນແມ່ນຄຳຂອງພະພຸດທະເຈົ້າບໍ່ ເຊິ່ງມັນຢູ່ໃນຮ່າງກາຍເຮົາທຸກຂະນະ. ຖ້າຫາກວ່າແມ່ນຫັ້ນກໍເອົາມາໄຕ່ຕອງ ເພາະວ່າມັນມີຢູ່ໃນຈິດນີ້ ກາຍນີ້ ໃຈນີ້ ຂະນະນີ້ເດ້ເນາະ. ເອົາມາໄຕ່ຕອງພິຈາລະນາແລ້ວ ບາດນີ້ວ່າເຮົາຈະເຂົ້າໃຈກັບອາຈານໃດ ຫຼືວ່າມັນຈະເຂົ້າໃຈບໍ່ຫັ້ນນະ ຄຳທີ່ວ່າເປັນຄຳຂອງພະພຸດທະເຈົ້າແທ້ບໍ່? ເຮົາມາຟັງແລ້ວມັນບໍ່ເຂົ້າໃຈນະ ເຖິງວ່າຮູ້ຢູ່ ແຕ່ວ່າເຮົາກໍຍັງບໍ່ເຂົ້າໃຈສະພາວະທຳນັ້ນໄດ້ ແຕ່ເຮົາກໍມາເບິ່ງຄືນວ່າເຮົາຍັງໄດ້ເຮັດຕາມຂັ້ນຕອນນັ້ນບໍ່? ຟັງແລ້ວກໍພິຈາລະນາຕອງ ແລ້ວກໍມາພິຈາລະນາທຳ ຫຼືວ່າປະຕິບັດທຳທຸກຂະນະທຸກຂະນະບໍ່ຫັ້ນນະ. ຕົງນີ້ສຳຄັນວ່າເຮົາໄດ້ເຮັດສາມຂັ້ນຕອນນີ້ແລ້ວບໍ່? ຖ້າເຮັດສາມຂັ້ນຕອນນີ້ນະ ຕາມພະພຸດທະເຈົ້າເວົ້າ ຫຼືວ່າເຮົາພິຈາລະນາກໍແມ່ນຕາມນັ້ນລະວ່າ ເຮັດຫຍັງຫຼາຍກໍເຂົ້າໃຈອັນນັ້ນຫັ້ນນະ. ເຮົາໄດ້ເຮັດບໍ່? ຄັນເຮົາໄດ້ເຮັດເຂົ້າໃຈແລ້ວກໍຖືວ່າຖືກ, ຄັນບໍ່ເຂົ້າໃຈກໍຕ້ອງພິຈາລະນາວ່າສາມຂໍ້ນີ້ກົດບໍ່? ແຕ່ກໍປາສະຈາກບໍ່ໄດ້ເດ້ວ່າ ໃນພະພຸດທະການຕະກີ້ຫັ້ນ 2500 ກວ່າປີ ກວ່າ 2500 ປີແຕ່ກ່ອນເນາະ ເພິ່ນກໍເຄີຍມີເວົ້າໄວ້ວ່າ ຖ້າຫາກວ່າມີບຸນວາສະໜາຮ່ວມກັນມາກ່ອນຫັ້ນນະ ຟັງທຳຈະເຂົ້າໃຈງ່າຍ ຄືພະສາລີບຸດກັບແມ່ເພິ່ນ ແມ່ເພິ່ນກໍເຂົ້າໃຈນຳເພິ່ນ ນຳພະສາລີບຸດ ເຊິ່ງເພິ່ນບໍ່ທັນໄດ້ເຂົ້າໃຈນຳພະພຸດທະເຈົ້າ ເພິ່ນບໍ່ໄດ້ຟັງພະພຸດທະເຈົ້າ ບໍ່ເຂົ້າໃຈ ເພາະວ່າເພິ່ນບໍ່ໄດ້ຟັງ ບໍ່ຟັງພະພຸດທະເຈົ້າ ເພາະວ່າເພິ່ນເຂົ້າໃຈວ່າລູກເພິ່ນໄປບວດຈາກເພິ່ນ ພາກຈາກເພິ່ນ ໄປຢູ່ນຳພະພຸດທະເຈົ້າຈັ່ງຊີ້ຫັ້ນນະ ແລ້ວເພິ່ນກໍເລີຍບໍ່ໄດ້ຟັງ. ແລ້ວບັດນີ້ເພິ່ນມາຟັງນຳ ເພິ່ນບໍ່ຟັງນັ້ນແຫຼະ ເພິ່ນບໍ່ຟັງພະພຸດທະເຈົ້າ ແຕ່ເພິ່ນມາຟັງລູກຊາຍ ແລ້ວເພິ່ນລະຮູ້ສະພາວະທຳຕາມຄວາມເປັນຈິງ ບັນລຸໂສດາບັນນຳລູກຊາຍ ກໍຖືວ່າກໍເປັນສາເຫດໜຶ່ງອັນໜຶ່ງ ຄືວ່າຖ້າຫາກມີບຸນຮ່ວມກັນມາກ່ອນຫັ້ນນະ ກໍປາສະຈາກບໍ່ໄດ້ ກໍຕ້ອງ ກໍເຂົ້າໃຈງ່າຍຂຶ້ນ ສາມາດເຂົ້າໃຈໄດ້ ຖ້າຫາກວ່າຜູ້ມີບຸນນຳກັນມາກ່ອນ ແລ້ວອະທິບາຍກັນ. ແຕ່ເຮົາກໍບໍ່ສາມາດຮູ້ວ່າ ເຮົາບໍ່ສາມາດຮູ້ໄດ້ຄືພະພຸດທະເຈົ້າວ່າ ຈະຟັງນຳໃຜຈຶ່ງຈະເຂົ້າໃຈ. ຊັ້ນກໍໄດ້ຟັງໄປໝົດ ໄປເລື້ອຍໆ ແຕ່ວ່າເຮົາກໍເອົາມາພິຈາລະນາເບິ່ງວ່າ ສາມຂັ້ນຕອນແລ້ວເຮົາເຂົ້າໃຈນຳເພິ່ນຜູ້ໃດທີ່ວ່າຟັງແລ້ວເຂົ້າໃຈງ່າຍຫັ້ນນະ ກໍໜ້າຈະເລືອກຜູ້ນັ້ນ ຫຼືກໍຟັງຕໍ່ ແລ້ວຟັງຫຼາຍຄົນກໍໄດ້ ແລ້ວແຕ່ເນາະ. ແຕ່ວ່າເຫັນວ່າຕ້ອງແມ່ນສາມຂັ້ນຕອນນີ້ແຫຼະ ໄຕ່ຕອງນີ້ແຫຼະ ເພາະວ່າສະໄໝແຕ່ພະພຸດທະເຈົ້າພຸ້ນກະ ພະພຸດທະເຈົ້າຍັງບໍ່ສິ້ນພະຊົນເນາະ ບໍ່ຕາຍ ກໍບໍ່ໄດ້ບັນລຸທຳໝົດທຸກຄົນ ເພາະວ່າການບັນລຸທຳໃນສະໄໝນັ້ນກໍຂາດການໄຕ່ຕອງບໍ່ໄດ້ຄືກັນ ກໍຕ້ອງມີການໄຕ່ຕອງຄືກັນ. ແມ່ພະສາລີບຸດເພິ່ນກໍໄຕ່ຕອງຄືກັນ ເຖິງວ່າຟັງນຳລູກເພິ່ນ ກໍຟັງນຳຜູ້ມີບຸນນຳກັນຫັ້ນນະ ເຖິງວ່າຂາດບໍ່ໄດ້ ສາມຢ່າງນີ້ທີ່ແສງຢ້ຳມາສຸດແລ້ວ ຕອນນີ້ກໍຄືມາຢ້ຳຕື່ມອີກເຈົ້າ. ຄືຕອນນີ້ກໍບໍ່ຮູ້ວ່າເວົ້າຖືກ ຫຼື ຄົບຖ້ວນບໍ່ ມີຜິດຫຍັງບໍ່ ກໍມີທ່ານອາຈານຢູ່ ກໍຍັງອຸ່ນໃຈວ່າເພິ່ນຈະຊີ້ແນະເຮົາໄດ້. ອາຈານທັງສອງອາດຈະເອົາ ເສັງເວົ້າໄປຫຼາຍແລ້ວ ອັນຊັ້ນ ມາເອົາຂໍ້ທີ 2 ບໍ່ ຫຼືວ່າຊິລືມຄືນຂໍ້ທີ 1 ເນາະ? ຢາກຖາມຄວາມເຫັນໃນກຸ່ມເນາະເຈົ້າ ແມ່ນສັນຍານ 10 ປະການນັ້ນນະ ເຮົາຈະລືມຄືນຂໍ້ 1 ບໍ່ ຫຼືວ່າຈະໄປຂໍ້ 2 ເລີຍເຈົ້າ? ຂໍ້ທີ 1 ຈື່ໄດ້ບໍ່ເຈົ້າ? ອະນິດຈະສັນຍາເນາະເຈົ້າເນາະ ເຮົາຜ່ານບໍ່ ຫຼືວ່າຈະເອົາຄືນເຈົ້າ? ວ່າຈັ່ງໃດ? ເອື້ອຍໆ ນ້ອງໆ ພີ່ໆ ນ້ອງໆ ໃນກຸ່ມ ຜ່ານບໍ່? ເອື້ອຍສີສົມພອນ ຫຼືວ່າເອື້ອຍແມວ ຜ່ານບໍ່ເອື້ອຍ ຫຼືວ່າຈະເອົາຄືນເຈົ້າ? ເຈົ້າ ກາບທ່ານອາຈານທັງສອງ ແລ້ວກໍພີ່ໆ ນ້ອງໆ ທຸກທ່ານເຈົ້າ. ອັນ ເອື້ອຍວ່າທວນອີກແດ່ຈັກໜ່ອຍກໍດີເຈົ້າ ຂໍ້ 1 ເພາະວ່າເຮົາກໍຜ່ານມານະ ທວນອີກ ຢ້ຳອີກ ກໍຄືຊິດີຢູ່ນ້ອງເສັງເຈົ້າ. ສາທຸເອື້ອຍ ຊັ້ນຂໍອະນຸຍາດໃຫ້ເອື້ອຍເປັນຜູ້ທວນເລີຍເນາະ ເພາະຖ້າຜິດພາດປະການໃດ ອາຈານເພິ່ນຟັງຢູ່ ເພິ່ນຈະໄດ້ແນະນຳພວກເຮົາເພີ່ມເຈົ້າ ແລ້ວກໍມີພີ່ໆ ນ້ອງໆ ໄດ້ຈະຊ່ອຍແນະນຳຕື່ມເຈົ້າ. ລົບກວນໃຫ້ນ້ອງເສັງນັ້ນແຫຼ້ວ ທວນໃຫ້ໝູ່ເອື້ອຍຟັງແດ່ຫັ້ນນະ ໃຫ້ໝູ່ເຮົາ ຫຼືຢ່າງໜ້ອຍວ່າເຮົາອ່ານຂໍ້ຕົ້ນຫັ້ນນະ ອັນຂໍ້ແລກຫັ້ນນະ ໃຫ້ໝູ່ເຮົາຟັງ ແລ້ວກະເພາະວ່າມັນຊິໄດ້ຢ້ຳເຕືອນອີກຫັ້ນນະ. ໂດຍ ຂອບໃຈຫຼາຍໆ ເອື້ອຍ ແບບວ່າເຮົາຢ້ຳໂຕຫົວຂໍ້ຫັ້ນຄືນເນາະ ເອື້ອຍເນາະ. ຂໍ້ທີ 1 ແມ່ນບໍ່ເຈົ້າ? ຂໍ້ທີ 1 ນີ້ແມ່ນອະນິດຈະສັນຍາແມ່ນບໍ່? ອະນິດຈະສັນຍາເນາະເອື້ອຍເນາະ ຂໍ້ທີ 1 ແມ່ນບໍ່? ເຈົ້າ ເຈົ້າ ແມ່ນເຈົ້າ. ເຈົ້າ ຊັ້ນເສັງຊິອ່ານຄືນເດີ. ອະນິດຈະສັນຍານີ້ເພິ່ນນະ ໃຫ້ເຫັນວ່າຮູບ ເວທະນາ ສັນຍາ ສັງຂານ ແລະ ວິນຍານ ລ້ວນແຕ່ບໍ່ທ່ຽງ ເກີດຂຶ້ນແລ້ວກະຕັ້ງຢູ່ລະດັບໄປ. ກໍຄືຮ່າງກາຍເຮົາເນາະ ຮ່າງກາຍເຮົາລະມີຮູບ ຮູບລະ ທຸກຂະນະນີ້ມີຮູບ ແລ້ວກະມີເຈດຕະສິກ ເຈດຕະສິກກໍຄື 52 ດວງ ຈິດສັງຂານ ແລ້ວກະເວທະນາຫັ້ນສອງເນາະ ຈິດເກີດຂຶ້ນກັບຈິດ ແຕ່ວ່າກໍເກີດຂຶ້ນຄົນລະເທື່ອນັ້ນລະເຈົ້າ. ແຕ່ວ່າຫາກວ່າມັນຈະມີຮູບ ແລ້ວກໍມີສິ່ງທີ່ເກີດຂຶ້ນກັບຈິດ ແລ້ວກໍຈະມີຈິດຮັບຮູ້ເກີດຂຶ້ນແລ້ວຕັ້ງຢູ່ ແລ້ວກໍດັບໄປ. ແຕ່ວ່າຖ້າຫາກເຮົາບໍ່ເຫັນການເກີດ ທຸກຂະນະທີ່ຮູບຂັນຫ້ານະ ມັນເກີດພ້ອມກັນກັບເຈດຕະສິກ ເກີດພ້ອມທີ່ກັບຈິດນີ້ນະ ເກີດຂຶ້ນແລ້ວເຮົາບໍ່ເຫັນການເກີດ ແລ້ວເຮົາບໍ່ເຫັນການດັບ ໂຕນີ້ກໍຈະເປັນບໍ່ຮູ້ ຫຼືຈະຫຼົງຜິດໄປເລີຍ ຈະເປັນທ່ຽງ ຈະຄິດວ່າເປັນເຮົາ ຈະມີເຮົາ ເຊິ່ງມັນບໍ່ຖືກກັບຄວາມຈິງ ອັນນີ້ແມ່ນຫຼົງຜິດ. ແຕ່ຈິງໆແລ້ວ ອະນິດຈະສັນຍານີ້ແມ່ນເຫັນການເກີດດັບ ເຫັນວ່າຂັນຫ້ານີ້ ຮ່າງກາຍນີ້ ຂັນຫ້ານີ້ແມ່ນມີຮູບ ແລ້ວກໍມີຈິດ ແລ້ວກໍມີສິ່ງທີ່ເກີດຂຶ້ນກັບຈິດ ຄືຮູບ ນາມ ແລ້ວກໍຈິດຕະສິກທີ່ເກີດຂຶ້ນກັບຈິດ ເກີດຂຶ້ນແລ້ວຕັ້ງຢູ່ ກໍດັບໄປທຸກຂະນະ ທຸກຂະນະ. ເຮົາເຫັນຈັ່ງຊີ້ນະ ແມ່ນເຫັນເລື້ອຍໆ ເຫັນລະອຽດນີ້ແມ່ນ ໂຕນີ້ນີ້ແມ່ນຈະບັນລຸທຳເລີຍ ຈະເຫັນວ່າອະນິດຈະສັນຍາ ຈະເຫັນເປັນການເກີດດັບ ຈະບໍ່ທ່ຽງຊີ້ນະ. ແບບນີ້ໄດ້ບໍ່ເອື້ອຍ? ມີເພີ່ມຕື່ມບໍ່? ມີໃຜຈະເພີ່ມບໍ່ເຈົ້າ? ຫຼືວ່າໃຫ້ເພີ່ມ ແລ້ວກະໃຫ້ອາຈານອະທິບາຍໃຫ້ຕື່ມ ຢ້ຳຕື່ມຕົວເກົ່າບໍ່ເຈົ້າ? ຂໍເຊີນເດີ ເສັງປິດໄມກ່ອນເຈົ້າ. ເຊີນທ່ານນາງສີສົມພອນ. ທ່ານນາງສີສົມພອນຄືຊິບໍ່ພ້ອມ. ເອົາ ເຊີນ ສະວ່າຊັ້ນກໍເຊີນອັນນ້ອງໜ້ອຍ ແບ່ງປັນໃຫ້ອ້າຍຊາຍໝູ່ພວກໄດ້ເຂົ້າໃຈແດ່ ວ່າເຂົ້າໃຈຈັ່ງໃດ ວ່າບໍ່ທ່ຽງ ບໍ່ທ່ຽງນີ້. ອໍ ໂດຍ ໃຫ້ຢ້ຳຄືນຕົວເກົ່າທີ່ເຮົາລົມກັນເນາະ ແມ່ນບໍ່? ແມ່ນລະເອື້ອຍເສັງ. ໂດຍ ຕົວເກົ່າ ຫົວຂໍ້ທີ 1 ເຈົ້າ ໂຕເພິ່ນບອກວ່າອະນິດຈະສັນຍາເຈົ້າ. ອໍ ອະນິດຈະສັນຍາທີ່ເວົ້າເລື່ອງຮູບ ວິນຍານ ສັນຍາ ເວທະນາ ແລ້ວກະສັງຂານຫັ້ນນະ ທີ່ກ່ຽວຂ້ອງກັບການເຈັບປ່ວຍເດ້ເນາະ ວ່າມັນບໍ່ທ່ຽງ ກະຄືທຸກຢ່າງທີ່ເກີດຂຶ້ນນະ ຕັ້ງຢູ່ແລ້ວກະດັບໄປເນາະ ຊຶ່ງເປັນອັນຫຼັກໆທີ່ເຮົາສຶກສາກັນຢູ່ນະປັດຈຸບັນນີ້ເນາະ ບໍ່ວ່າຈະເປັນເລື່ອງໃດ ເພິ່ນກໍຈະຍົກຕົວນີ້ຂຶ້ນມາເວົ້າ ກໍຄືທຸກຢ່າງທີ່ເກີດຂຶ້ນມາ ມັນກະຕັ້ງຢູ່ແລ້ວກະດັບໄປ ບໍ່ມີຫຍັງແນ່ນອນເນາະ. ໂຕເຮົາໃນຕອນນີ້ກັບໂຕເຮົານາທີທີ່ແລ້ວກໍຄົນລະອັນເນາະ. ໂຕທີ່ນາທີທີ່ແລ້ວກໍດັບໄປ ປັດຈຸບັນນີ້ກໍເກີດຂຶ້ນແລ້ວກໍດັບໄປ ຊຶ່ງມັນບໍ່ທ່ຽງເນາະ. ຮູບຮ່າງຂັນຫ້າເນາະ ກໍເຊັ່ນກັນ ເວົ້າເລື່ອງຂັນຫ້າຢູ່ໃນໂຕເຮົານີ້ ກໍຄືການຮັບຮູ້ວ່າສິ່ງມາກະທົບ ແລ້ວກະເລື່ອງແປຜົນບໍເນາະ ມັນຂຶ້ນກັບຄວາມເວທະນາ ຄວາມສັງຂານເຮົາ ເລື່ອງປຸງແຕ່ງກັບສິ່ງທີ່ເກີດຂຶ້ນຫັ້ນນະເນາະ. ພະຍາຍາມຝຶກຈິດບໍ່ໃຫ້ມີຕົວນີ້ເນາະ ເພື່ອໃຫ້ຈິດເຮົາຫັ້ນໝັ້ນຄົງ ໃຫ້ມອງເຫັນວ່າທຸກຢ່າງທີ່ເກີດຂຶ້ນມັນບໍ່ມີຫຍັງທ່ຽງ ຕັ້ງຢູ່ແລ້ວກໍດັບໄປ ກໍຄືຂໍ້ທີ່ເຮົາເວົ້າລົມກັນຕັ້ງແຕ່ອາທິດທີ່ແລ້ວນີ້ ກໍສະຫຼຸບໄດ້ປະມານນີ້ເຈົ້າ. ແມ່ເສັງ. ຂອບໃຈນ້ອງນ້ອຍຫຼາຍໆ ມ່ວນແຮງ ຊັດເຈນເຈົ້າ. ອັນມີຜູ້ໃດຊິເພີ່ມຊ່ອຍບໍ່ ຫຼືວ່າອາຈານເລີຍບໍ່? ອັນເອື້ອຍພອນເປັນຈັ່ງໃດ ບໍ່ສະດວກຫວາເອື້ອຍ? ບໍ່ເຫັນເປີດໄມເຈົ້າ. ໂດຍ ສະບາຍດີທຸກທ່ານ ຂໍໂທດ. ອະນັດຕະສັນຍາເນາະ ກໍແບບວ່າເຮົາກໍທຸກມື້ທຸກວັນກໍບໍ່ເຫັນວ່າຊີວິດປະຈຳວັນຂອງເຮົານີ້ບໍ່ທ່ຽງ ເຮົາກໍຈະເພີດເພີນໄປຕາມຊີວິດປະຈຳວັນ ຈະບໍ່ເຫັນເລີຍວ່າສິ່ງທີ່ເກີດຂຶ້ນ ຄວາມສຸກ ຄວາມທຸກ ຄວາມດີໃຈ ຄວາມເສົ້າ ຄວາມໂສກ ອະໄລຫຼາຍໆຢ່າງທີ່ເກີດຂຶ້ນນຳເຮົາໃນຊີວິດປະຈຳວັນ ກໍເຮົາຈະບໍ່ເຫັນໃນທີ່ບ່ອນນີ້ເລີຍ ເຮົາກໍຈະເພີດເພີນໄປກັບຄວາມສະໜຸກສຸກສະບາຍ ຄວາມໃນໜ້າທີ່ ໃນວຽກການງານອີ່ຫຍັງກໍແລ້ວແຕ່. ບັດເວລາເຮົາທຸກ ເວລາເຮົາສຸກ ເຮົາກໍຈະບໍ່ຄິດເຖິງ ແຕ່ເວລາເຮົາທຸກນັ້ນແຫຼະ ຈັ່ງໂຫຍຫາວ່າ ເປັນຫຍັງຈັ່ງທຸກ ຊີວິດນີ້ເປັນຫຍັງຄືເປັນຈັ່ງຊີ້ ຈຶ່ງຊອກຫາວ່າມີຄຳຕອບບໍ່ ໃນຊີວິດປະຈຳວັນຂອງເຮົາ ເປັນຫຍັງເຮົາຄືທຸກ ເປັນຫຍັງຄືເປັນແນວນີ້ ກໍຕັ້ງຄຳຖາມຂຶ້ນມາ ຈຶ່ງຊອກຫາໃນຄຳສອນຂອງພະສາດສະດາເນາະ ພະພຸດທະເຈົ້າ ທີ່ເພິ່ນເຄີຍສອນເຮົາມາວ່າ ເພິ່ນສອນຫຍັງ ໃນການທີ່ເຮົາຮຽນຮູ້ ຈຶ່ງຮູ້ວ່າ ໂອ້ ນີ້ເປັນອະນັດຕາ ແລະ ເປັນອະນັດຕາສັນຍາ ເປັນແຄ່ຄວາມຈຳ ເຮົາຈຳໃນສິ່ງທີ່ເກີດຂຶ້ນ ແລ້ວມັນກໍຈຶ່ງມີ ຖ້າເຮົາບໍ່ຈຳ ມັນກໍບໍ່ມີ ເປັນຄວາມຈິງໃນຊີວິດປະຈຳວັນ. ແຕ່ນີ້ເຮົາຈະບໍ່ຮູ້ເລີຍ ຖ້າເຮົາຈະບໍ່ໄດ້ຟັງໄດ້ຍິນຄຳສອນຂອງອົງພະອະລະຫັນຕະສຳມາສຳພຸດທະເຈົ້າ. ໃນເມື່ອໄດ້ຍິນໄດ້ຟັງວ່ານີ້ແຫຼະຄືຄວາມຈິງ ວ່າເປັນແຄ່ຄວາມຄິດ ຄວາມຈຳ ບໍ່ທ່ຽງ ຈຶ່ງເລີ່ມສັງເກດທີລະເລັກທີລະໜ້ອຍເນາະວ່າ ເອະ ເກີດຂຶ້ນແລ້ວກໍດັບໄປ ຊີວິດຂອງເຮົາປະຈຳວັນກໍຜ່ານໄປ ແຕ່ລະນາທີ ແຕ່ວິນາທີກໍຜ່ານໄປໂດຍທີ່ເອົາກັບຄືນມາບໍ່ໄດ້ ແລະ ທຸກສິ່ງທຸກຢ່າງກໍບໍ່ທ່ຽງ ບໍ່ແນ່ນອນ ເກີດແລ້ວກໍດັບ ແລ້ວກໍຈະຫາຍໄປ ກໍໄດ້ແຕ່ພິຈາລະນາໃນສິ່ງທີ່ເກີດຂຶ້ນໃນຊີວິດປະຈຳວັນ ຈຶ່ງຮູ້ສຶກເວລາໄດ້ສະຕິກໍຈະເບົາສະບາຍເນາະ ກໍເລີຍແບບທີ່ວ່າໃນຊີວິດປະຈຳວັນກໍເລີ່ມເຫັນຖີ່ຫຼາຍຂຶ້ນ ແຕ່ເລີ່ມທຳອິດກໍຈະແບບທີ່ວ່າມື້ໜຶ່ງກໍຈະບໍ່ຮູ້ສຶກໂຕວ່ານີ້ມັນຜ່ານໄປໂດຍທີ່ເຮົາບໍ່ຮູ້ສຶກໂຕ ແຕ່ພໍພິຈາລະນາແຕ່ລະຄັ້ງ ແຕ່ລະຄັ້ງກໍຈະເລີ່ມຖີ່ຂຶ້ນ ແບບທີ່ວ່າກໍຮູ້ສຶກໂຕວ່າທຸກສິ່ງທຸກຢ່າງເກີດແລ້ວກໍດັບ ເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ເປັນແຄ່ຄວາມຈຳ ຖ້າເຮົາບໍ່ຈຳກໍຈະບໍ່ມີ ກໍເປັນແບບຊີ້ໃນຊີວິດປະຈຳວັນ. ຂໍເຊີນທ່ານອາຈານເນາະ ຄັນຖ້າເພິ່ນມີ ຫຼືວ່າພີ່ນ້ອງທຸກທ່ານມີ ສິ່ງໃດທີ່ຕົວເອງພົບ ຫຼືວ່າຮູ້ສຶກ ກໍສົນທະນາໃນບ່ອນນີ້ໄດ້ເນາະ ໃນຊ່ອງ ໃນກຸ່ມຂອງເຮົາທີ່ຈະຮຽນຮູ້ໄປພ້ອມກັນ. ວັນນີ້ຂໍເຊີນທ່ານອື່ນ. ນີ້ກໍຂໍເຊີນທ່ານນາງເສລາລັກແລ້ວ ເວົ້າຄວາມເຂົ້າໃຈແບ່ງປັນພີ່ນ້ອງເຮົາແດ່. ເຊີນທ່ານ. ເຈົ້າ ກາບທ່ານອາຈານທັງສອງເຈົ້າ. ກະໄດ້ຟັງນ້ອງໆເນາະ ເພິ່ນເວົ້າມາ ແລ້ວກະອາຈານເພິ່ນກະໄດ້ເວົ້າໃຫ້ເຮົາໄປ ບອກສອນເຮົາໄປແລ້ວລະ ໃນອາທິດຫວ່າງຫັ້ນ ໃນຫົວຂໍ້ນີ້. ແຕ່ວ່າຂ້ານ້ອຍກໍມີຄວາມຄິດຢູ່ວ່າ ໃນອະນິດຈະສັນຍານີ້ກໍເປັນເລື່ອງທີ່ແບບ ມັນຊິຕ້ອງໄດ້ແບບວ່າ ເຮົາໄດ້ຍິນໄດ້ຟັງມາເນາະ ຄືຈັ່ງນ້ອງເຊັງເພິ່ນບອກວ່າເນຍ ເຮົາຕ້ອງ ມັນເປັນຂັ້ນໆໄປຢູ່ໃນການເອົາມາໄຕ່ຕອງໃນພິຈາລະນາ ເຮົາໄດ້ຍິນໄດ້ຟັງແລ້ວ ຄືເປັນເຮົາໄດ້ເກີດປັນຍາໃນການ ຄັນບໍ່ໄດ້ຍິນໄດ້ຟັງໃນຄຳສອນຂອງພະພຸດທະເຈົ້າ ທີ່ຄູບາອາຈານເພິ່ນນຳມາບອກເຮົານີ້ ກໍຄືຊິບໍ່ໄດ້ຮູ້ຫຍັງ ລະແມ່ນຊິເປັນເລື່ອງວ່າໄດ້ນຳມາເວົ້າກັນຢູ່ຕະຫຼອດໆນີ້ ກໍເປັນເລື່ອງທີ່ມ່ວນ ລະກະເປັນເລື່ອງທີ່ຕ້ອງໃຫ້ໄດ້ຂໍ້ຄິດຢູ່ຕະຫຼອດ. ມັນກໍໝາຍເຖິງວ່າເປັນຄຳທີ່ເປັນອະມະຕະຢູ່ຢ່າງໜຶ່ງວ່າ ໄດ້ຍິນຍາມໃດ ຄັນເກີດການໄດ້ຍິນມາແລ້ວຍັງບໍ່ພໍ ເປັນບຸນວ່າໄດ້ຍິນມາ ແຕ່ວ່າໄດ້ຍິນມາແລ້ວ ເຮົາໄດ້ນຳມາໄຕ່ຕອງມາພິຈາລະນາບໍ່ ກໍຊິເປັນ ຄັນໃນພາສາເພິ່ນກໍຊິວ່າເປັນຈິນຕາມະຍະປັນຍາເນາະ ວ່າເຮົາໄດ້ເກີດປັນຍາ ໄດ້ເກີດເອົາມາພິຈາລະນາໄຕ່ຕອງຈັ່ງຊີ້ບໍ່ ຈົນໄປເຖິງຂັ້ນທີສາມ ເພາະວ່າທ່ຽວທີ່ແລ້ວນ້ອງເສັງກໍມາຢ້ຳວ່າ ມັນກັບແຕ່ລະອັນໄດ້ຍິນມາແລ້ວຍັງບໍ່ພໍ ເຮົາຕ້ອງເອົາມາໄຕ່ຕອງດູໆ ໄຕ່ຕອງແລ້ວ ຕອນນີ້ເອົາໄປພາວະນາ ຄືໃຫ້ມັນເກີດ ໄປທົບທວນ ໄປໄຕ່ຕອງ ໄປສິ່ງທີ່ເຮົາໄດ້ຍິນໄດ້ຟັງມານີ້ ໄຕ່ຕອງແລ້ວຍັງບໍ່ພໍເດ້ ມັນເກີດດູໆ ໃຫ້ມັນເກີດເປັນປະຈຳ. ກໍເລີຍວ່າໃນເລື່ອງຄວາມບໍ່ທ່ຽງທັງຫຼາຍທັງປວງນີ້ ບໍ່ທ່ຽງແລ້ວຍັງບໍ່ພໍ ແລ້ວຍັງ ມັນເປັນທຸກເດ້ ໃນເລື່ອງຮ່າງກາຍຂອງເຮົາວ່າຂັນຫ້າ ແລ້ວກະແບບມັນບໍ່ມີຫຍັງ ແຕ່ວ່າໝູ່ເຮົາເອງນີ້ບໍ່ໄດ້ໄປຢູ່ໃນຈຸດນັ້ນປານໃດຫັ້ນນະ ນີ້ເລີຍຕ້ອງໄດ້ມາທົບທວນກັນເບິ່ງ. ຂ້ານ້ອຍກໍເລີຍວ່າ ແລ້ວຍັງບໍ່ພໍ ແລ້ວກະນອກຈາກວ່າເຮົາມາໄຕ່ຕອງຊື່ໆ ບາງເທື່ອເນາະ ໄດ້ຍິນໄດ້ຟັງກໍທ່ອງມາຢູ່ ເອົາມາພິຈາລະນາແດ່ຢູ່ ແຕ່ວ່າບາງເທື່ອມັນກໍຍັງບໍ່ລົງໃຈເຮົາ ກໍຕ້ອງແບບວ່າ ໜຶ່ງ ຄັນມັນບໍ່ເກີດນຳເຮົາເອງໃນຂະນະນັ້ນ ກໍຕ້ອງແບບວ່າ ເມື່ອໄປເຫັນຜູ້ອື່ນຈັ່ງຊີ້ນະ ແນວເກີດກັບຜູ້ອື່ນ ເຮົາກໍໄດ້ມາໄຕ່ຕອງ ຢ່າງທີ່ວ່າທ່ານທອງພັນບໍເນາະ ເພິ່ນມາເວົ້າເລື່ອງ ຊຶ່ງກໍເປັນເລື່ອງທີ່ດີໆນະ ເພິ່ນກໍມາເອົາເລື່ອງເພິ່ນເຈັບໄຂ້ໄດ້ປ່ວຍຈັ່ງຊີ້ ມາພິຈາລະນາຈັ່ງຊີ້ນະ ໃນຄວາມປ່ຽນແປງ. ຍັງບໍ່ພໍໃນເລື່ອງວ່າເຈັບໄຂ້ໄດ້ປ່ວຍ ສັງຂານເຮົາປ່ຽນໄປ ມັນກໍຢູ່ຈໍ້ໆນຳເຮົາ ແລ້ວກໍບັດຕະນີ້ຍັງກໍເປັນເລື່ອງວ່າປ່ຽນແປງທາງນີ້ກໍຍັງບໍ່ພໍ ຕະນີ້ຍັງການຄົນເຄີຍຮັກເຄີຍແພງ ຫຼືວ່າເຄີຍອັນນີ້ເຮົານີ້ກະ ເພິ່ນກະປ່ຽນໄປຈັ່ງຊັ້ນນະ ສິ່ງລອບຂ້າງກະປ່ຽນໄປ. ນີ້ລະກະເປັນຕົວຢ່າງຢ່າງໜຶ່ງໃຫ້ເຮົາມາໄຕ່ຕອງ ມາທົບທວນສິ່ງເຮົາໄດ້ຍິນໄດ້ຟັງມາ ມີເໝືອນຕົວຢ່າງເນາະ ຍົກຂຶ້ນມາປະກອບກັນ. ເພາະວ່າຂອງພວກເຮົານີ້ ຄັນບໍ່ມີຕົວຢ່າງມາປະກອບ ບາງເທື່ອກະຄິດບໍ່ເຫັນ ແນມບໍ່ເຫັນເດ້ ເພາະວ່າອັນນີ້ເປັນນຳເຈົ້າຂອງຫັ້ນເນາະ. ແຕ່ວ່າພໍມີ ເຮົາໄປເຫັນ ໄດ້ຍິນໄດ້ຟັງແລ້ວ ເພາະວ່າເຮົາໄດ້ໄປເຫັນມາແລ້ວ ກະມາຕຶງຢູ່ທີ່ໃຈອີກຄືກັນ. ເນຍ ຫວ່າງມື້ວານນີ້ເນາະ ກະຍົກຕົວຢ່າງເລື່ອງໃກ້ໆເຈົ້າຂອງ ກະໄປກາບຜູ້ໃຫຍ່ ເອົາໝາກໄມ້ໄປຝາກເພິ່ນ ຜູ້ເພິ່ນ ຄົນທີ່ເຮົາເຄີຍເຄົາລົບຫັ້ນນາ ໄປພໍ້ ແຕ່ກ່ອນເພິ່ນເປັນຜູ້ມີກຽດ ເປັນຜູ້ ໂອ້ຍ ເປັນຜູ້ໃຫຍ່ທີ່ເປັນຄົນທີ່ຂອງໝູ່ບ້ານເຮົາ ຫຼືເຮົາເອງເຮົາກໍເຄົາລົບເພິ່ນມາຕະຫຼອດ. ບາດຕະນີ້ເຮົາໄປເຫັນເນາະ ເວລາຜ່ານໄປ ສັງຂານກໍປ່ຽນໄປໝົດ ຕາ ຫູ ຈະມູກ ອີ່ຫຍັງກໍ ສັງຂານມັນກໍປ່ຽນໄປ ເຮົາກໍໄດ້ໄປເຫັນຫັ້ນນະ ຫຼົບມາລະ ເຮົາກໍໄປເຫັນສິ່ງທີ່ ຄວາມທີ່ເພິ່ນເຄີຍຢູ່ແບບຢ່າງງົດງາມດີງາມເນາະ ເປັນຜູ້ຫຼັກຜູ້ໃຫຍ່ ເປັນຜູ້ຄົນເຄົາລົບນັບຖື ແຕ່ວ່າປ່ຽນໄປ ບາດເຮືອນເພິ່ນໂລດ ເໝືອນຄືເຮືອນຮ້າງ ເຮືອນໃຫຍ່ຢູ່ ແຕ່ວ່າມັນເໝືອນຂາດອີ່ຫຍັງຫັ້ນນະ ເຮົາ ຕົງນີ້ລະມັນເລີຍເກີດສະທ້ອນມາໃນໃຈວ່າ ໂອ້ ກໍມາເປັນຕົວຢ່າງ ລະກະພໍນ້ອງເສັງທີ່ເຮົາໄດ້ມາທົບທວນເລື່ອງນີ້ປຸບ ມັນກໍສະທ້ອນເຂົ້າມາໃນໃຈນີ້ ລະກະຄຳສອນຂອງພະພຸດທະເຈົ້າທີ່ໃຫ້ເຮົາໄດ້ຍິນໄດ້ຟັງມາ ກໍຫຼົບມາຕີຫົວໃຈເຮົາອີກ. ເພາະວ່າເຮົາເຫັນຕົວຢ່າງ ບາງຢ່າງອາດຈະບໍ່ເກີດຂຶ້ນມາເຮົາ ເພາະວ່າເຮົາບໍ່ເຫັນ ເຮົາບໍ່ທັນເຖິງພາວະນັ້ນນະນະ ຫຼືກໍມັນ ຈິງໆ ມັນກໍເປັນໄປຂອງມັນຢູ່ ເຮົາກໍເຖົ້າໄປທຸກຂະນະ ຄືນ້ອງນ້ອຍວ່າ ມື້ວານນີ້ ອາທິດຫວ່າງກ່ອນຫັ້ນ ຫຼືມື້ວານ ຫຼືຫວ່າງຫັ້ນ ມັນກໍບໍ່ແມ່ນແລ້ວ ມັນປ່ຽນໄປແລ້ວ ແຕ່ເຮົາບໍ່ເຫັນເດ້. ເຮົາບໍ່ໄດ້ສຳໜຽກຈັ່ງຊັ້ນປານໃດ ໝາຍຄວາມວ່າເຮົາກໍຍັງບໍ່ໄດ້ເກີດການໄຕ່ຕອງຄັກປານໃດຫັ້ນນະ. ບາດນີ້ພໍໄປເຫັນຕົວອື່ນ ຕົວຢ່າງຜູ້ອື່ນເພິ່ນປະສົບມາ ຫຼືເຮົາໄປເບິ່ງມາ ແມ່ນຢູ່ເປັນພຽງການເຫັນ ແຕ່ວ່າມັນກໍເປັນການມາເຕືອນເຮົາອີກວ່າ ໂອ້ ມັນບໍ່ທ່ຽງເດີ ທຸກສິ່ງທຸກຢ່າງ ອີ່ຫຍັງກໍຕາມ ບໍ່ວ່າຮ່າງກາຍ ບໍ່ວ່າກຽດຕິຍົດ ບໍ່ວ່າສິ່ງທີ່ມັນເຄີຍງົດງາມ ສິ່ງທີ່ລາວກໍເຄີຍເປັນຄົນທີ່ມີຄົນເຄົາລົບ ເປັນຄົນໄປມາ ມີຄົນໄປມາຫາສູ່ຫຼາຍ ເອົາ ບັດຕະນີ້ໂລດກາຍເປັນເຮືອນປິດໂລດ ຢູ່ໂລດຈົນຊິແບບວ່າ ເອົາ ຈົນຊິເປັນເຮືອນຮ້າງຈັ່ງຊີ້ນະ ໃຜເຂົ້າໄປ ໂອ້ຍ ເປັນເລື່ອງທີ່ເສົ້າໃຈ ລະຍັງໄດ້ ເຈົ້າຂອງເອງກໍໄດ້ມາສະທ້ອນເນາະ ແລ້ວກໍພະຍາຍາມຄິດມາທົບທວນວ່າ ສັກມື້ໜຶ່ງມັນກໍຄືຊິເກີດຂຶ້ນກັບຄູ່ຜູ້ຄູ່ຄົນ ບໍ່ວ່າໃນເລື່ອງການປ່ຽນແປງຫຍັງຕ່າງໆ ບໍ່ວ່າຮ່າງກາຍ ຫຼືວ່າສິ່ງແວດລ້ອມໝູ່ເຮົາຈັ່ງຊີ້ນະ. ນີ້ແຫຼະກໍຄົງເປັນອີກຈຸດໜຶ່ງໃຫ້ເຮົາໄດ້ມາທົບທວນ ຂາດຄຳສອນທີ່ເຮົາຊິໄດ້ຍິນໄດ້ຟັງມານີ້ບໍ່ໄດ້ເລີຍ ຟັງແລ້ວຟັງອີກກໍຍັງມ່ວນ ກໍຍັງເປັນສັດຈະທຳທີ່ເຮັດໃຫ້ເຮົາໄດ້ເຫັນຢູ່ຕະຫຼອດ ແນມໄປລອບກາຍເຮົາ ແມ່ນວ່າເຮົາບໍ່ໄດ້ແນມໂຕເຮົາເອງ ຍັງບໍ່ທັນເຫັນຄັກໆກັບໂຕເຮົາເອງ ແຕ່ວ່າແນມໄປຂ້າງໆ ມັນກໍຊິເປັນເໝືອນກະຈົກສະທ້ອນມາຫາເຮົາຢູ່. ອັນນີ້ຂ້ານ້ອຍກະໄດ້ມີສ່ວນທີ່ຊິມາກ່າວເພີ່ມເຕີມຈາກສິ່ງທີ່ໄດ້ຍິນໄດ້ຟັງມາຈັ່ງຊີ້ລະຂ້ານ້ອຍ. ກາບທ່ານອາຈານເຈົ້າ. ໂດຍ ຂອບໃຈແມ່ຫຼາຍໆເຈົ້າ. ມ່ວນເອື້ອຍໄພເລາະ ເພາະມັນເປັນເລື່ອງຈິງທີ່ເວົ້າມາເຈົ້າ. ເອື້ອຍສີສົມພອນຄືກັນເຈົ້າ ຂອບໃຈຫຼາຍໆເຈົ້າ ທີ່ວ່າມາອະທິບາຍເພີ່ມ ເຮັດໃຫ້ຊັດເຈນຂຶ້ນ. ຄົງຕ້ອງຂໍທ່ານອາຈານລະເນາະ ອະທິບາຍຄືນ ຂໍ້ໜຶ່ງນີ້ ອະນິດຈະສັນຍານີ້ເຈົ້າ. ເຊີນທ່ານອາຈານລະນະເຈົ້າ. ຂອບອົກຂອບໃຈສູ່ຜູ້ສູ່ຄົນເດີ ອະນຸໂມທະນາບຸນນຳ ທີ່ເອົາຄວາມເຂົ້າໃຈ ທີ່ເກີດຈາກການພິຈາລະນາໄຕ່ຕອງແລ້ວ ເອົາມາເວົ້າສູ່ກັນຟັງ ຟັງກັນຫຼາຍໆແງ່ຫຼາຍໆມຸມ ໃຫ້ເກີດຄວາມເຂົ້າໃຈຄວາມຈິງ. ຄວາມຈິງກໍຄືທຳມະນັ້ນແຫຼະ. ພາສາທຳມະເພິ່ນກະ ພາສາວັດເພິ່ນກະເອີ້ນວ່າທຳມະ, ພາສາພວກເຮົາກະເອີ້ນວ່າຄວາມຈິງນະ. ຊື່ຕ່າງກັນ ແຕ່ວ່າຄວາມໝາຍຄືກັນ. ຄັນວ່າທຳມະກະຄືຄວາມຈິງ, ຄັນວ່າຄວາມຈິງກະຄືທຳມະ. ອັນນີ້ກະເປັນການແບ່ງປັນກັນເນາະ ກະດີຫຼາຍ. ພວກເຮົາເກີດມາໃນພົບນີ້ຊາດນີ້ນີ້ ຂ້ານ້ອຍກະເວົ້າດຸໆ ເວົ້າດຸໆວ່າໄດ້ພໍ້ກັນເຫັນກັນ ໄດ້ເປັນຍາດເປັນມິດກັນ ຮູ້ກັນເຫັນກັນແລ້ວນີ້ ສິ່ງທີ່ປະເສີດທີ່ສຸດກໍຄືໃຫ້ສິ່ງທີ່ເປັນຄວາມຈິງ ຄືໃຫ້ທຳມະ. ຄັນໃຫ້ແນວອື່ນ ໃຫ້ເຂົ້າໃຫ້ນ້ຳກໍດີຢູ່ ກໍມີຄວາມສຸກ ໄດ້ຮັບຄວາມສຸກໃນຕອນທີ່ເຮົານຳໄປໃຊ້ນັ້ນແຫຼະ. ແຕ່ວ່າຄັນເຮົາໃຫ້ອະລິຍະຊັບນີ້ ຄືຄວາມຈິງ ຄືປັນຍານີ້ ໃຫ້ຮູ້ຕາມຄວາມເປັນຈິງ ອັນນີ້ລະກໍຊິດັບຄວາມຮ້ອນເດ້ ດັບຄວາມຮ້ອນ ຮ້ອນຈາກການຍຶດໝັ້ນຖືໝັ້ນ ວ່າເປັນຕົວຕົນຂອງເຮົາ ຕົວຕົນຂອງເຂົາ ວ່າເປັນເຮົາ ເປັນເຂົາ ວ່າເປັນຂອງເຮົາ ຂອງເຂົາ. ອັນນີ້ຄັນຍຶດໝັ້ນຖືໝັ້ນຈັ່ງຊັ້ນ ກໍເພາະວ່າບໍ່ຮູ້ຕາມຄວາມເປັນຈິງເດ້ ຄືບໍ່ຮູ້ວ່າເປັນທຳມະ. ເຮົາກໍເລີຍມາລົມກັນວ່າ ເອົ້າ ລະທຳມະຄືອີ່ຫຍັງ ເປັນຈັ່ງໃດ? ຄັນຮູ້ວ່າເປັນທຳມະແລ້ວນີ້ ຈັ່ງຊິມີຄວາມເຢັນເດ້ ຄວາມບໍ່ຮູ້ນັ້ນນະດັບໄປ. ຄວາມຕິດຂ້ອງໃນຄວາມເປັນເຮົາກໍດີ ເປັນເຂົາກໍດີ ເປັນສັດເປັນບຸກຄົນກໍດີ ເປັນຂອງເຮົາກໍດີ ຂອງສັດຂອງບຸກຄົນກໍດີ ຫຼືເປັນຕົວຕົນຂອງເຮົາ ຕົວຕົນຂອງເຂົາ ຕົວຕົນຂອງສັດຂອງບຸກຄົນກໍດີ ມັນກໍລົດລົງເດ້. ອັນທີ່ເຮົາບໍ່ສຳບາຍໃຈຊຸມື້ນີ້ ເຮົາເປັນທຸກໃຈນີ້ ຫຼືວ່າເປັນທຸກກາຍນີ້ ທີ່ເອີ້ນວ່າປ່ວຍກໍດີ ພາສາບາລີເພິ່ນເອີ້ນວ່າອາພາດ. ອາພາດກໍຄືສິ່ງທີ່ມາສຽດແທງ, ອາພາດທາງກາຍກໍສຽດແທງທາງກາຍ, ບໍ່ສຳບາຍກາຍ ເອີ້ນວ່າໂລກໄພໄຂ້ເຈັບ. ສິ່ງທີ່ມີມາສຽດແທງທາງໃຈກໍດີ, ທາງໃຈກໍຄືຄວາມພໍໃຈແດ່ ບໍ່ພໍໃຈແດ່. ໃນສິ່ງເຫຼົ່ານັ້ນນີ້ ເຮົາບໍ່ຮູ້ຕາມຄວາມເປັນຈິງເດ້ ວ່າເປັນທຳມະ. ຄຳວ່າເປັນທຳມະຄືເປັນຄວາມຈິງ. ຄວາມຈິງຄືອີ່ຫຍັງ? ກໍຄືເປັນອະນິດຈັງ. ຄຳວ່າອະນິດຈັງແປວ່າຈັ່ງໃດ? ແປວ່າເກີດດັບ. ເກີດດັບອັນນີ້ລະເພິ່ນວ່າບໍ່ທ່ຽງ. ເພາະເຮົາບໍ່ຮູ້ຈັ່ງຊີ້ນີ້ ມັນຈຶ່ງມີເຮົາ ມີເຂົາ, ເຂົາວ່າເຮົາ, ເຮົາວ່າເຂົາ, ເຮົາຊອບໃຈ, ເຮົາບໍ່ຊອບໃຈ, ເຂົາຊອບໃຈ, ເຂົາບໍ່ຊອບໃຈ, ເຂົາທຳຮ້າຍເຮົາ ບຽດບຽນເຮົາ, ເຮົາທຳຮ້າຍເຂົາ ບຽດບຽນເຂົາ. ຮ່າງກາຍຂອງເຮົາມັນເຈັບມັນປ່ວຍ ກະເປັນເຮົາເຈັບເຮົາປ່ວຍ. ຊິແມ່ນຜູ້ໃດເຈັບປ່ວຍ ຄັນບໍ່ແມ່ນເຮົາ? ເອົ້າ ຄັນຜູ້ນັ້ນເຂົາເຈັບເຂົາປ່ວຍ ກໍເປັນຜູ້ນັ້ນລະເຈັບປ່ວຍ. ຄວາມບໍ່ຮູ້ຈັ່ງຊີ້ນີ້ ບໍ່ຮູ້ວ່າຄວາມເຈັບປ່ວຍນັ້ນນີ້ ມັນເປັນສະພາບທີ່ປ່ຽນໄປຈາກເກົ່າ ເພາະວ່າມັນເກີດຂຶ້ນແລ້ວກໍດັບເດ້ ບໍ່ຍັງຢູ່ຄືເກົ່າ. ຍັງຢູ່ຄືເກົ່ານັ້ນເປັນເຮົາ ເຮົາກໍເຈັບປ່ວຍ ເຮົາບໍ່ສຳບາຍໃຈກໍເປັນເຮົາ ທີ່ເກີດທາງໃຈກໍເປັນເຮົາ ເກີດທາງກາຍກໍເປັນເຮົາ. ອັນອື່ນທີ່ມັນມາກະທົບທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍກໍດີ ທີ່ບໍ່ດີບໍ່ງາມຫັ້ນນະ ກໍເປັນສິ່ງນັ້ນສິ່ງນີ້ ເປັນຜູ້ນັ້ນຜູ້ນີ້ເວົ້າໃຫ້ເຮົາ ວ່າໃຫ້ເຮົາ ຫຼືວ່າເຮົາເຫັນສິ່ງບໍ່ດີບໍ່ງາມ ກໍເປັນເຮົາເຫັນ ເຫັນສິ່ງນັ້ນສິ່ງນີ້. ກໍເພາະຫຍັງ? ກໍເພາະວ່າເຮົາບໍ່ຮູ້ຕາມຄວາມເປັນຈິງວ່າເດ້ ວ່າແຕ່ລະຂະນະນັ້ນມັນເປັນອະນິດຈັງ ແປວ່າມັນເກີດແລ້ວກໍດັບ ບໍ່ຮູ້ວ່າເປັນທຳມະ ເພາະວ່າດັບແລ້ວມັນບໍ່ຍັງຢູ່. ເປັນຈັ່ງຊີ້ຕະຫຼອດເວລາເດ້ ເປັນຈັ່ງຊີ້ທຸກໆຄົນເດ້. ຄັນເປັນຈັ່ງຊີ້ຕະຫຼອດເວລານັ້ນ ກໍແປວ່າຈັ່ງໃດ? ກໍແປວ່າບໍ່ມີເຮົາເຂົາສັດບຸກຄົນຕະຫຼອດເວລາ ມີຕັ້ງແຕ່ຄວາມວ່າງເປົ່າຈາກຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາເດ້ ເພາະວ່າເກີດແລ້ວກໍດັບເດ້. ເພາະບໍ່ຮູ້ຕາມຄວາມເປັນຈິງຈັ່ງຊີ້ແຫຼະ ເພິ່ນເອີ້ນວ່າເປັນນິດຈະສັນຍາເດ້ ແປວ່າທ່ຽງຕົວະ. ເອົ້າ ກໍຍັງເປັນທ່ານນັ້ນທ່ານນີ້ ຍັງເປັນຂ້ານ້ອຍ ຍັງເປັນທ່ານທັງຫຼາຍ ຍັງເປັນຜູ້ນັ້ນຜູ້ນີ້. ອັນນີ້ກໍແປວ່າເຮົາບໍ່ຮູ້ຕາມຄວາມເປັນຈິງ ບໍ່ຮູ້ວ່າເປັນທຳມະ. ຄັນເປັນທຳມະແລ້ວ ຊິເປັນເຮົາໄດ້ຈັ່ງໃດ? ຂອງເຮົາ ຕົວຕົນຂອງເຮົາໄດ້ຈັ່ງໃດ? ແຕ່ລະຂະນະກໍເປັນຈັ່ງຊີ້. ອັນນີ້ເປັນຄວາມຈິງ ເປັນທຳມະ ເປັນສິ່ງທີ່ພະພຸດທະເຈົ້າເພິ່ນສະແດງໃຫ້ເຮົາເຂົ້າໃຈ ເຂົ້າໃຈໃນຂັ້ນການຟັງເດ້. ອັນນີ້ເປັນໄປຕອນໃດ? ເປັນໄປໃນຕອນນີ້ແຫຼະ ທຸກໆຂະນະ. ຕອນທີ່ໄດ້ຍິນຂ້ານ້ອຍເວົ້ານີ້ ກໍແມ່ນວ່າໄດ້ຍິນຕະຫຼອດໄປເດ້ ໄດ້ຍິນເກີດຂຶ້ນແລ້ວກໍດັບໄປ ນັ້ນເພິ່ນວ່າອະນິດຈັງເດ້ ວ່າເກີດຂຶ້ນແລ້ວກໍດັບ. ຄັນຊິມາຄິດເຖິງຄຳຂ້ານ້ອຍເວົ້າ ການໄດ້ຍິນນັ້ນເກີດຂຶ້ນກໍຕ້ອງດັບໄປ ບໍ່ເຫຼືອຢູ່ແລ້ວເດີ ບໍ່ຍັງແລ້ວ ຈັ່ງຊິມາຄິດໄດ້. ການຄິດເກີດຂຶ້ນນັ້ນດັບໄປ ທ່ານຈຶ່ງຊິໄດ້ຍິນຂ້ານ້ອຍອັນເວົ້າ ທັງໄດ້ຍິນທາງຫູອີກເດ້ ໄດ້ຍິນສຽງຂ້ານ້ອຍເວົ້າ. ເພາະຫຍັງ? ເພາະວ່າການທີ່ຈິດ ຄືສະພາບຮູ້ເກີດຂຶ້ນນີ້ ຮູ້ໄດ້ແຕ່ລະທາງເດ້ ຮູ້ໄດ້ທາງດຽວ ໃນຂະນະດຽວເທົ່ານັ້ນເດ້ ບໍ່ສາມາດໄດ້ຮູ້ພ້ອມໆກັນຫຼາຍໆທາງເດ້. ໄດ້ຍິນກັບຄິດນີ້ ບໍ່ແມ່ນວ່າຊິເກີດພ້ອມກັນໄດ້ເດ້ ອັນໜຶ່ງດັບໄປ ອັນໃໝ່ຈຶ່ງຊິໄດ້ຍິນເດ້ ຈັ່ງຊິຄິດໄດ້ເດ້ ຈຶ່ງຊິເຫັນໄດ້ເດ້. ໃນຫົກທາງນີ້ນະ ທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍ ທາງໃຈ ຂະນະທີ່ເຫັນເກີດຂຶ້ນແລ້ວກໍດັບໄປ ດັບໄປແລ້ວກໍບໍ່ເຫຼືອຢູ່ເດ້ ດັບໄປແລ້ວຈັ່ງໄດ້ຍິນໄດ້ອີກເດ້. ຄັນໄດ້ຍິນເກີດຂຶ້ນດັບໄປແລ້ວ ຈັ່ງຊິເຫັນໄດ້ອີກເດ້ ຫຼືວ່າຈັ່ງຊິຄິດໄດ້ເດ້ ຫຼືຈັ່ງຊິຮູ້ລົດທາງລີ້ນໄດ້ເດ້. ອັນເຮົາໄປເບິ່ງເຂົາເຈົ້າ ອັນ ຫຼິ້ນໝໍລຳເນາະ ເທິງຟ້ອນ ເທິງລຳ ເທິງດີດຊຸງດີດພິນນັ້ນນີ້ປຶບນີ້ ເຮົາເຫັນນັ້ນກໍຄິດ ຫຼືກໍຮູ້ວ່າ ໂອ້ ມັນເກີດພ້ອມກັນເດ້ນະ. ການເຫັນກັບການໄດ້ຍິນນະ ມັນເກີດພ້ອມກັນໄດ້ ເຮົາກໍມ່ວນຊື່ນໄປ ໂອ້ຍ ເປັນເລື່ອງເປັນລາວນັ້ນນີ້. ນີ້ເພິ່ນເອີ້ນວ່ານິດຈະສັນຍາເດ້ ບໍ່ເຫັນວ່າແຕ່ລະຂະນະນັ້ນນີ້ ແຕ່ຢ່າງໜຶ່ງເກີດຂຶ້ນໄປທາງໜຶ່ງ ດັບແລ້ວ ທາງໜຶ່ງຈັ່ງເກີດຂຶ້ນອີກ ຈັ່ງໄດ້ຮູ້ອາລົມໄດ້ອີກ. ການທີ່ເຮົາເຫັນໝໍລຳ ເຂົາລຳເຂົາຟ້ອນກໍດີ ສຽງເຂົາລຳກໍດີ ສຽງພິນສຽງແຄນກໍດີ ເຮົາຄິດວ່າມັນເກີດພ້ອມກັນ ແທ້ທີ່ຈິງແລ້ວມັນເກີດພ້ອມກັນບໍ່ໄດ້ເດ້. ໄດ້ຍິນເກີດຂຶ້ນດັບໄປ ເຮົາຈັ່ງເຫັນເຂົາຟ້ອນໄດ້ເດ້. ແຕ່ວ່າການທີ່ຮູ້ຈັ່ງຊັ້ນວ່າມັນເປັນອັນດຽວກັນນັ້ນ ເນື່ອງຈາກວ່າມັນເກີດຂຶ້ນຢ່າງລວດເລັວຫຼາຍ ມັນເກີດຂຶ້ນໄວຫຼາຍ ໄວຈົນສຸດທີ່ປະມານໄດ້ເດ້. ອັນຟ້າແລບເທື່ອໜຶ່ງນີ້ ຟ້າເຫຼືອມວ່າຊັ້ນເຖາະ ຟ້າເຫຼືອມເທື່ອໜຶ່ງແວັບນີ້ ໃນຂະນະນັ້ນຈິດເກີດດັບເປັນຫຼາຍໆລ້ານຂະນະເດ້ ຢ່າງລວດເລັວເລີຍເດ້. ແຕ່ວ່າອັນຂ້ານ້ອຍມາເວົ້ານີ້ ຄືຈັ່ງວ່າມັນຄ່ອຍໆເກີດຂຶ້ນແບບອັນຊ້າໆ ແຕ່ລະທາງ ແຕ່ລະທາງ ບໍ່ແມ່ນແນວນັ້ນ. ແຕ່ໂດຍສະພາບທຳ ໂດຍສະພາບຄວາມເປັນຈິງນັ້ນນີ້ ມັນເກີດຂຶ້ນຢ່າງລວດເລັວ ຈົນເຮົາຄິດ ຫຼືເຮົາບໍ່ຮູ້ວ່າມັນເກີດຂຶ້ນແລ້ວກໍດັບ ເຮັດໃຫ້ເຮົາເຂົ້າໃຈວ່າແຕ່ລະຂະນະນີ້ນະ ກາຍເປັນວ່າມັນເກີດຂຶ້ນພ້ອມກັນເບິດໄດ້ເລີຍ. ອ້າວ ບັດທີນີ້ໃນຊີວິດປະຈຳວັນຂອງເຮົາເປັນຈັ່ງໃດ? ໃນຊີວິດປະຈຳວັນຂອງເຮົານີ້ ເຫັນຕັ້ງແຕ່ຄວາມເປັນນິດຈັງເດ້ ເປັນສິ່ງທີ່ທ່ຽງ ຄືເຫັນວ່າອັນເກີດຂຶ້ນແລ້ວກໍບໍ່ດັບ ລາງເທື່ອກໍບໍ່ເຫັນທັງຕອນເກີດຕອນດັບ ເປັນເຮົາໝົດ ເຫັນກໍເປັນເຮົາ. ຂ້ານ້ອຍເວົ້າກັບທ່ານ ຫຼຽວໄປເບິ່ງໝ່ອງນັ້ນໝ່ອງນີ້ນີ້ ພ້ອມກັນ ຮູ້ພ້ອມກັນເດ້. ໃນຊີວິດປະຈຳວັນກໍເປັນຈັ່ງຊີ້ ເປັນນິດຈະສັນຍາ ຄືຄຳວ່າສັນຍາແປວ່າຄວາມຈຳ ນິດຈະແປວ່າສິ່ງທີ່ທ່ຽງ. ອັນນີ້ເປັນຄວາມຈຳຂອງພວກເຮົາຕົວະ ເປັນຄວາມຈຳຂອງພວກເຮົາ ວ່າເປັນຈັ່ງຊີ້ໃນຊີວິດປະຈຳວັນ. ຄັນຈຳຈັ່ງຊີ້ແລ້ວກໍກາຍເປັນຈັ່ງໃດ? ກາຍເປັນວ່າ ໂອ້ ເຈັບປ່ວຍ ເຮົາເຈັບປ່ວຍ ຄວາມຮູ້ສຶກທີ່ເກີດຂຶ້ນ ເພິ່ນເວທະນາ ເພິ່ນເອີ້ນວ່າເວທະນາ ເວທະນາກໍ ໂອ້ຍ ປ່ວຍບໍ່ສຳບາຍແລ້ວ ທີ່ເກີດຂຶ້ນນີ້ ບໍ່ຮູ້ວ່າເວທະນາມັນເປັນເວທະນາທີ່ເກີດກັບຈິດເດ້ ແຕ່ຮູ້ວ່າເວທະນານັ້ນເປັນເຮົາເດ້ ເຮົາ ໂອ້ຍ ປ່ວຍທາງກາຍບໍ່ສຳບາຍແລ້ວ ຜູ້ນັ້ນປ່ວຍ ຜູ້ນີ້ປ່ວຍ ແທ້ທີ່ຈິງແລ້ວນີ້ ມັນບໍ່ແມ່ນຈັ່ງຊັ້ນ ມັນບໍ່ມີເຮົາໃນຫັ້ນເດ້ ມັນເປັນສະພາບ ຄວາມຈິງທີ່ເກີດຂຶ້ນແລ້ວກໍດັບ ແຕ່ລະຂະນະກໍເປັນຈັ່ງຊັ້ນ. ອັນຄັນເຮົາໄດ້ຍິນຄົນເວົ້າບໍ່ດີ ເວົ້າພື້ນ ເວົ້າຈັ່ງຊັ້ນຈັ່ງຊີ້ ເຮົາກໍຄຽດເດ້. ແທ້ທີ່ຈິງແລ້ວ ອັນເຂົາເວົ້າມື້ວານນີ້ ເຮົາຍັງມາຄຽດຢູ່ຕອນນີ້ ເວົ້າເດືອນທີ່ແລ້ວກໍມາຄຽດຢູ່ດຽວນີ້ ອັນມັນກໍດັບໄປເລີຍເດ້. ແຕ່ວ່າເຮົາບໍ່ຮູ້ ເຮົາບໍ່ຮູ້ວ່າມັນເກີດແລ້ວດັບແລ້ວນັ້ນ ເພິ່ນວ່ານິດຈະສັນຍາເດ້ ແປວ່າຈຳວ່າທ່ຽງ. ບາດນີ້ເຮົາມາຄຶດ ຄຶດເຖິງອັນນັ້ນ ຄວາມຈຳອັນນັ້ນທີ່ເກີດຂຶ້ນນັ້ນນີ້ ມັນກໍມາຈຳຕອນນີ້ເດ້. ເພາະວ່າຄຶດຕອນນີ້ກໍຈຳຄວາມຈຳອັນເກົ່າ ເພິ່ນຄວາມຈຳໃນອະດີດນັ້ນແຫຼະ ແຕ່ວ່າເອົາມາຮູ້ຕອນນີ້ ບໍ່ຮູ້ວ່າອັນຄວາມຈຳນັ້ນເກີດຂຶ້ນແລ້ວກໍດັບ. ຄັນບໍ່ຮູ້ຈັ່ງຊີ້ນີ້ເປັນນິດຈະສັນຍາເດ້ ແປວ່າທ່ຽງ. ແລ້ວກໍເອົາມາຄຶດຕອນນີ້ ຄຶດຕອນນີ້ກໍດ້ວຍຄວາມເປັນເຮົາ ຄຶດຮອດຕອນນັ້ນແຫຼະ ມື້ວານ ມື້ກ່ອນ ເດືອນກ່ອນ ຜູ້ນັ້ນວ່າຈັ່ງຊັ້ນຈັ່ງຊີ້ ເຫັນອັນນັ້ນເຫັນນີ້ ກໍມາຄຶດຕອນນີ້ ກໍບໍ່ຮູ້ວ່າຕອນນີ້ນີ້ ຄວາມຄຶດ ຫຼືວ່າການຮູ້ອາລົມທາງໃຈທີ່ມັນເກີດຂຶ້ນ ມັນເກີດຂຶ້ນແລ້ວກໍດັບເດ້. ກາຍວ່າຄຶດແລ້ວຄິດອີກ ຄິດແລ້ວຄິດອີກ. ອັນຄວາມບໍ່ພໍໃຈເກີດຂຶ້ນນັ້ນນີ້ ເກີດຂຶ້ນແລ້ວມັນກໍດັບເດ້. ເຮົາບໍ່ຮູ້ວ່າມັນເກີດແລ້ວກໍດັບ. ອັນນີ້ເປັນອັນວ່າຈັ່ງໃດ? ເປັນອັນວ່າຮູ້ວ່າມັນເປັນນິດຈັງ ກໍຄືມັນເປັນຂອງທ່ຽງແລ້ວ. ເອົາ ຄັນເຮົາຖືກໃຈແລ້ວ ໂອ້ ຖືກໃຈເຂົາຍ້ອງເຮົາເດ້ ຫຼືວ່າເຮົາໄດ້ອັນນັ້ນອັນນີ້ ຖືກໃຈຫຼາຍ ກໍເປັນເຮົາ. ເອົາ ບໍ່ເປັນເຮົາຊິເປັນໃຜ? ເອົາ ຊິເປັນທ່ານໂນ້ນທ່ານນີ້ຊັ້ນບໍ? ເຮົາເດ້ເປັນຜູ້ອັນຖືກໃຈ ເປັນຜູ້ດີໃຈ. ຄັນເປັນເຮົາຈັ່ງຊີ້ ເພິ່ນວ່າເປັນນິດຈະສັນຍາເດ້ ແປວ່າຄວາມຈຳວ່າທ່ຽງ ແລ້ວກໍບໍ່ຮູ້ວ່າຄວາມອັນພໍໃຈ ຫຼືບໍ່ພໍໃຈນັ້ນ ມັນເກີດຂຶ້ນແລ້ວກໍດັບ ກໍສະແດງວ່າຄວາມພໍໃຈກໍທ່ຽງ ຄວາມບໍ່ພໍໃຈກໍທ່ຽງ. ອັນນີ້ບໍ່ຮູ້ຕາມຄວາມເປັນຈິງ. ໃນຊີວິດປະຈຳວັນຂອງພວກເຮົາກໍເປັນໄປດ້ວຍນິດຈະສັນຍາເດ້. ຄັນເປັນໄປຈັ່ງຊີ້ແລ້ວ ກໍເຕັມໄປດ້ວຍຄວາມທຸກ ຄວາມເດືອດຮ້ອນແລ້ວ ທີ່ເກີດຂຶ້ນກັບໃຈເຮົາ. ໂລພະກໍເປັນເຮົາ ໂທສະກໍເປັນເຮົາ ເພາະວ່າເຮົາບໍ່ຮູ້ຕາມຄວາມເປັນຈິງເດ້ ວ່າມັນເປັນທຳມະ. ກໍມີຜູ້ນັ້ນ ມີຜູ້ນີ້ ກໍເປັນຈັ່ງຊີ້ໃນຊີວິດປະຈຳວັນ ກໍເລີຍເປັນໄປກັບຄວາມບໍ່ຮູ້ ເປັນໄປກັບນິດຈະສັນຍາຕົວະ. ອັນນີ້ເປັນຝ່າຍຂອງພວກເຮົາເດ້. ຄຳວ່າຝ່າຍຂອງພວກເຮົານີ້ ກໍໝາຍຄວາມວ່າຝ່າຍຂອງອັນຜູ້ທີ່ຍັງເປັນປຸຖຸຊົນຢູ່. ຄັນທ່ານໃດເປັນພະອະລິຍະບຸກຄົນແລ້ວ ທ່ານກໍຮູ້ຕາມຄວາມເປັນຈິງວ່າ ໂອ້ ແຕ່ລະຂະນະນີ້ມັນເປັນອະນິດຈັງເດ້ ມັນເປັນອະນິດຈະສັນຍາ ເພາະວ່າເປັນສະພາວະທຳເດ້ ເປັນສະພາວະທີ່ບໍ່ມີເຮົາ ບໍ່ມີຜູ້ໃດ ມີແຕ່ການເກີດຂຶ້ນແລ້ວກໍດັບໄປ. ຄັນດັບໄປແລ້ວກໍບໍ່ຍັງຢູ່ ຄືໄຟດັບແລ້ວ ມັນຊິຢູ່ຈັ່ງໃດ? ມັນກໍບໍ່ມີແລ້ວ. ແຕ່ລະຂະນະກໍເປັນຈັ່ງຊີ້. ອັນນີ້ນີ້ເປັນຊື່ຂອງທຳມະເດ້ ເປັນຄວາມຈິງ ເປັນສັດຈະ ເປັນຄວາມຈິງ ເປັນສິ່ງທີ່ພະພຸດທະເຈົ້າເພິ່ນຕັດສະຮູ້ ແລ້ວເພິ່ນສະແດງວ່າເປັນດຽວນີ້ແຫຼະ ແຕ່ລະຂະນະດຽວນີ້ແຫຼະ. ເພິ່ນວ່າບໍ່ມີເຮົາ ດຽວນີ້ບໍ່ມີເຮົາໃນໂລກນີ້ ບໍ່ມີຜູ້ໃດຜູ້ໃດໃນໂລກນີ້ ບໍ່ມີຂອງຂອງເຮົາໃນໂລກນີ້ ບໍ່ມີຂອງຂອງຜູ້ໃດໃນໂລກນີ້ ບໍ່ມີຕົວຕົນຂອງເຮົາ ຫຼືຕົວຕົນຂອງຜູ້ໃດຜູ້ໃດໃນໂລກນີ້ດຽວນີ້. ມີຕັ້ງແຕ່ທຳມະຄືຄວາມຈິງ. ຄວາມຈິງອັນທີ່ວ່ານີ້ກໍຄືບໍ່ມີເຮົາ ບໍ່ມີຂອງເຮົາ ບໍ່ມີຕົວຕົນຂອງເຮົາ ບໍ່ມີຂອງສັດຂອງບຸກຄົນ ບໍ່ມີຕົວຕົນຂອງສັດຂອງບຸກຄົນ ບໍ່ມີຄວາມເປັນສັດເປັນບຸກຄົນ ຕົວຕົນໃດໆທັງສິ້ນແຫຼະ. ເພາະອີ່ຫຍັງ? ເພາະວ່າມັນເປັນອະນິດຈັງ. ຄວາມຈຳອັນນີ້ປະກອບກັບຄວາມເຂົ້າໃຈຖືກ ເຫັນຖືກອັນນີ້ ຄວາມເຂົ້າໃຈຖືກ ຄວາມເຫັນຖືກ ເພິ່ນວ່າເປັນປັນຍາ ຄວາມຮູ້ທີ່ເກີດຂຶ້ນກັບຄວາມຈຳອັນນີ້ ກໍເປັນອະນິດຈະສັນຍາ ຮູ້ຕາມຄວາມເປັນຈິງວ່າແຕ່ລະຂະນະດຽວນີ້ ມີຕັ້ງແຕ່ທຳມະ ທໍ່ກັນໝົດ ບໍ່ໜ້ອຍບໍ່ຫຼາຍ. ເວົ້າຈໍ້ໆສັ້ນໆ ກໍຄືວ່າບໍ່ມີເຮົາໃນໂລກນີ້ດອກ ບໍ່ມີສັດ ບໍ່ມີບຸກຄົນໃນໂລກນີ້ດອກ ບໍ່ມີຕົວຕົນຂອງເຮົາ ຕົວຕົນຂອງສັດຂອງບຸກຄົນໃນໂລກນີ້ດອກ. ດຽວນີ້ເປັນຈັ່ງຊັ້ນ ແລ້ວກໍໂລກນີ້ກໍບໍ່ມີດອກ ມີຕັ້ງແຕ່ທຳມະ ຄືຄວາມເປັນຈິງ ຄືອະນິດຈັງ ເກີດຂຶ້ນແລ້ວກໍດັບໄປ. ອັນນີ້ເປັນຄວາມຈິງ. ໂລກກໍບໍ່ມີ ເຮົາ ຂອງເຮົາ ຕົວຕົນຂອງເຮົາໃນໂລກນີ້ກໍບໍ່ມີ ສັດບຸກຄົນ ຕົວຕົນໃດໆ ຂອງສັດຂອງບຸກຄົນ ຕົວຕົນໃດໆ ໃນໂລກນີ້ກໍບໍ່ມີ ລວມຄວາມວ່າໂລກນີ້ກໍບໍ່ມີ. ໃນຂະນະນີ້ດຽວນີ້ ຮູບປະກາຍນາມະກາຍຂອງເຮົານີ້ ໂຕເຮົານີ້ ທີ່ເປັນຂັນຫ້າກໍຕາມນີ້ ເອີ້ນວ່າຂັນຫ້ານີ້ ເອີ້ນວ່າຮູບ ເວທະນາ ສັນຍາ ສັງຂານ ວິນຍານ ມັນກໍແຈກແຈງອອກໄປໃຫ້ເຫັນເດ້. ໂຮມກັນເຂົ້າກໍວ່າກາຍເຮົານີ້ ຮູບປະກາຍນີ້ ນາມະກາຍນີ້ ຮູບປະຂັນນີ້ ນາມະຂັນນີ້ ອັນນັ້ນກໍເປັນຊື່ທຳມະເດ້. ລວມລົງເປັນອັນດຽວນັ້ນແຫຼະ ວ່າບໍ່ມີໃນໂລກນີ້ດອກ. ເປັນຫຍັງຈຶ່ງບໍ່ມີ? ເພາະວ່າເປັນອະນິດຈັງ. ເປັນຫຍັງເປັນອະນິດຈັງ? ເພາະມັນເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ ກໍຍັງມີບໍ່? ເອົ້າ ດັບໄປແລ້ວກໍຊິມີຈັ່ງໃດ? ມັນໝົດໄປແລ້ວ ຊິຍັງຄືເກົ່າໄດ້ຈັ່ງໃດ? ມັນບໍ່ເຫຼືອແລ້ວ ຊິເປັນສິ່ງທີ່ຍັງຄືເກົ່າໄດ້ຈັ່ງໃດ? ມັນສິ້ນໄປໝົດແລ້ວ ສູນໄປແລ້ວ ບໍ່ມີແລ້ວ ເພາະວ່າເກີດແລ້ວກໍດັບ. ມັນຊິເປັນໂຕຕົນຂອງເຮົາ, ໂຕຕົນຂອງສັດຂອງບຸກຄົນ, ເປັນສັດເປັນບຸກຄົນໄດ້ຈັ່ງໃດ? ເພາະມັນເກີດຂຶ້ນແລ້ວກໍດັບໄປ ຄືກັນກັບໄຟດັບ. ໄຟດັບໄປແລ້ວ ມັນຊິຍັງຢູ່ຄືເກົ່າບໍ່? ບໍ່ຍັງຢູ່ຄືເກົ່າ, ບໍ່ຍັງຢູ່ຄືເກົ່ານັ້ນແຫຼະ ຊື່ເພິ່ນເອີ້ນວ່າເປັນອະນິດຈັງ ແປວ່າເກີດດັບ. ແຕ່ໂດຍສະພາບຄວາມເປັນຈິງນັ້ນນີ້ ຄືສະພາບທີ່ບໍ່ມີເຫຼືອຢູ່, ວ່າງເປົ່າ, ວ່າງເປົ່າ ເພາະວ່າເກີດດັບແລ້ວເດ້, ບໍ່ຍັງຢູ່ຄືເກົ່າເດ້. ຄືກັນກັບຄົນເຂົາຕາຍແລ້ວຫັ້ນແຫຼະ, ຄົນຕາຍແລ້ວຍັງຢູ່ບໍ່? ຊິວ່າຕາຍແລ້ວ ຫຼືບໍ່ວ່າຕາຍແລ້ວກໍຕາມ, ຊິວ່າເກີດດັບ, ຊິວ່າຕາຍ ຫຼືບໍ່ວ່າກໍຕາມ, ສະພາບທີ່ບໍ່ມີຢູ່ນັ້ນລະ ເພິ່ນເອີ້ນວ່າເປັນອະນິດຈັງ ຄືເກີດດັບ. ຄວາມເຂົ້າໃຈຖືກ, ຄວາມເຫັນຖືກອັນນີ້ເກີດຂຶ້ນນີ້ແຫຼະ ເພິ່ນວ່າອະນິດຈະສັນຍາ. ອັນນີ້ເປັນຄວາມຈິງທີ່ພະພຸດທະເຈົ້າເພິ່ນສະແດງ, ເພິ່ນຊີ້ແຈງໃຫ້ພວກເຮົາໄດ້ເຂົ້າໃຈ. ແຕ່ວ່າອັນນີ້ເປັນຊື່ຂອງທຳມະເດ້, ອັນນີ້ເປັນຂັ້ນແລກເດ້. ຄັນບໍ່ເຄີຍໄດ້ຍິນໄດ້ຟັງມາກ່ອນ ກໍບໍ່ຮູ້ຄວາມຈິງຈັ່ງຊີ້ ວ່າແຕ່ລະຂະນະດຽວນີ້ນີ້ ເກີດຂຶ້ນແລ້ວກໍດັບໄປ, ບໍ່ມີເຮົາໃນໂລກນີ້, ບໍ່ມີຂອງເຮົາໃນໂລກນີ້, ບໍ່ມີຕົວຕົນຂອງເຮົາໃນໂລກນີ້, ບໍ່ມີຜູ້ໃດຜູ້ໃດໃນໂລກນີ້ເລີຍ. ແຕ່ລະຂະນະຄືດຽວນີ້ແຫຼະ ເພາະເກີດດັບທຸກຂະນະເດ້. ໂລກນີ້ກໍບໍ່ມີ, ຕອນນີ້ບໍ່ມີ. ເປັນຫຍັງຈຶ່ງເປັນຈັ່ງຊັ້ນ? ຄຳວ່າໂລກໝາຍຄວາມວ່າຈັ່ງໃດ? ຄວາມວ່າໂລກກໍໝາຍຄວາມວ່າແຕກດັບ, ຄືເກີດແລ້ວກໍດັບ. ຄັນພາສາທີ່ເຮົາກຳລັງສົນທະນາກັນ ຫຼືວ່າກຳລັງລົມກັນຄຸຍກັນຢູ່ນີ້ ກໍຄືວ່າເປັນອະນິດຈັງ. ພະອານົນກາບທູນຖາມພະພຸດທະເຈົ້າ ຄຳວ່າໂລກ, ຄຳວ່າໂລກນີ້, ໂລກນີ້ນີ້ ທີ່ພະພຸດທະເຈົ້າພະອົງຊົງສະແດງນັ້ນ ມີຄວາມໝາຍເຖິງອີ່ຫຍັງ? ພະດຳລັດທີ່ພະອົງຕັດນະ ຄຳວ່າໂລກນີ້ໝາຍຄວາມວ່າຈັ່ງໃດ? ພະພຸດທະເຈົ້າເພິ່ນຕັດວ່າ ອານົນ, ສິ່ງໃດເກີດຂຶ້ນແລ້ວກໍດັບໄປ, ສິ່ງນັ້ນຊື່ວ່າໂລກ. ໂລກຄືໂລກທາງຕາ, ໂລກທາງຕາເກີດຂຶ້ນ ເຫັນຮູບ, ເຫັນແລ້ວເກີດຂຶ້ນແລ້ວກໍດັບໄປ. ຍັງບໍ່? ຫູໄດ້ຍິນສຽງ ເກີດຂຶ້ນແລ້ວກໍດັບໄປ, ຈະມູກໄດ້ກິ່ນ ເກີດຂຶ້ນແລ້ວກໍດັບໄປ, ລີ້ນຮູ້ລົດ ເກີດຂຶ້ນແລ້ວກໍດັບໄປ, ກາຍຮູ້ສິ່ງທີ່ກະທົບສຳຜັດ ເກີດຂຶ້ນແລ້ວກໍດັບໄປ, ໃຈຄິດເຖິງເລື່ອງລາວຕ່າງໆ, ຄິດເຖິງເລື່ອງທີ່ຮູ້ໄດ້ທາງໃຈ ເກີດຂຶ້ນແລ້ວກໍດັບໄປ. ນັ້ນກໍຄືໝາຍຄວາມວ່າຈັ່ງໃດ? ໝາຍຄວາມວ່າຮູບທີ່ເປັນຕາກໍດີ, ຫູກໍດີ, ຈະມູກກໍດີ, ລີ້ນກໍດີ, ກາຍກໍດີ ຫຼືອັດຖະຍະຮູບ ຫຼືເຮົາເອີ້ນວ່າຫົວໃຈນະ ທີ່ເປັນທີ່ເກີດຂອງຈິດ ເກີດຂຶ້ນແລ້ວກໍດັບໄປ. ແລ້ວກໍສິ່ງພາຍນອກ ຮູບ ສຽງ ກິ່ນ ລົດ ສິ່ງທີ່ມີກະທົບ ມາກະທົບສຳຜັດ ທັງຄວາມຮ້ອນ ຄວາມເຢັນ, ສິ່ງທີ່ອ່ອນ ສິ່ງທີ່ແຂງ, ສິ່ງທີ່ມາກະທົບຕຶງໄຫວ ເກີດຂຶ້ນແລ້ວກໍດັບໄປ. ເລື່ອງລາວຕ່າງໆທີ່ປາກົດທາງໃຈ ເກີດຂຶ້ນແລ້ວກໍດັບໄປ. ຂະນະທີ່ເຫັນ ເກີດຂຶ້ນແລ້ວກໍດັບ, ຂະນະທີ່ໄດ້ຍິນກໍເກີດຂຶ້ນແລ້ວກໍດັບ, ຕອນທີ່ໄດ້ກິ່ນເກີດຂຶ້ນແລ້ວກໍດັບ, ຕອນທີ່ຮູ້ລົດເກີດຂຶ້ນແລ້ວກໍດັບ, ຮູ້ສິ່ງທີ່ກະທົບສຳຜັດທາງກາຍເກີດຂຶ້ນແລ້ວກໍດັບ, ຮູ້ເລື່ອງທີ່ປາກົດທາງໃຈເກີດຂຶ້ນແລ້ວກໍດັບ. ການເກີດຂຶ້ນແລ້ວກໍດັບ ອັນນີ້ແຫຼະເພິ່ນເອີ້ນວ່າໂລກ. ໂລກະ ໂລກະ ແປວ່າສິ່ງທີ່ແຕກດັບ. ແປວ່າຈັ່ງໃດ? ກໍແປວ່າພະພຸດທະເຈົ້າພະອົງຊົງປະມວນໂລກທັງໂລກນີ້ມາລວມຢູ່ທີ່ໂຕເຮົານີ້ເດ້. ໃຫ້ຮູ້ວ່າບໍ່ແມ່ນໂຕເຮົາ, ບໍ່ແມ່ນໂຕຂອງຜູ້ໃດ, ບໍ່ແມ່ນໂຕຂອງສັດຂອງບຸກຄົນໃດໆ, ແຕ່ວ່າເປັນໂລກ. ຄຳວ່າໂລກ ໂລກະ ໂລກະ ແປວ່າສິ່ງທີ່ເກີດດັບ ຄືເປັນອະນິດຈັງ. ອັນນີ້ເປັນຊື່ ໂດຍສະພາບທຳ ໂດຍສະພາບຄວາມເປັນຈິງນັ້ນ ພະອົງປະສົງໃຫ້ເຂົ້າໃຈວ່າແຕ່ລະຂະນະດຽວນີ້ນີ້ ບໍ່ມີເຮົາໃນໂລກນີ້ ແລ້ວກໍໂລກທີ່ເຮົາເຂົ້າໃຈວ່າເປັນຂອງເຮົາ ເປັນເຮົາ ຕົວຕົນຂອງເຮົາ ຫຼືຂອງສັດຂອງບຸກຄົນໃດໆນັ້ນນີ້ ກໍເປັນໂລກຄືກັນ. ກໍໝາຍຄວາມວ່າບໍ່ມີດອກ. ເພາະອີ່ຫຍັງ? ເພາະເກີດຂຶ້ນແລ້ວກໍດັບ. ເຮົາບໍ່ຮູ້ຕາມຄວາມເປັນຈິງ ກໍກາຍເປັນວ່າ ຕາກໍຂອງເຮົາ, ຫູ ຈະມູກ ລີ້ນ ກາຍ ໃຈກໍເປັນຂອງເຮົາ. ເຮົາເຫັນ ເຮົາໄດ້ຍິນ ເຮົາໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ. ເຮົາເຫັນຮູບທີ່ງາມບໍ່ງາມ, ໄດ້ຍິນສຽງທີ່ພໍຫູບໍ່ພໍຫູ, ໄດ້ຍິນສຽງເຂົາດ່າ ສຽງເຂົາຊົມ, ມີເຂົາມີເຮົາຂຶ້ນມາເດ້. ໄດ້ກິ່ນທີ່ດີບໍ່ດີ, ໄດ້ລົດທີ່ແຊບບໍ່ແຊບ, ສິ່ງທີ່ຖືກຕ້ອງສຳຜັດທາງກາຍຂອງເຮົາ ເປັນສຸກເປັນທຸກ ກໍເປັນເຮົາໄປໝົດ. ເຮົາສຸກເຮົາທຸກ, ບໍ່ເຫັນບໍ່ໄດ້ຍິນ, ບໍ່ເຫັນບໍ່ໄດ້ຍິນ, ບໍ່ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດ, ແຕ່ວ່ານອນຢູ່, ນອນຫຼັບຕາຢູ່, ກໍຄິດເຖິງເລື່ອງນັ້ນເລື່ອງນີ້ ເລື່ອງໂນ້ນເລື່ອງໂນ້ນ, ຄິດໄປ ລາງເທື່ອກໍນອນບໍ່ຫຼັບທັງຄືນເດ້. ອັນນີ້ກໍເປັນນິດຈະສັນຍາເດ້, ເປັນຄວາມຈຳວ່າເປັນເຮົາ, ກໍຄິດເຖິງເລື່ອງລາວຕ່າງໆ ດ້ວຍຄວາມເປັນເຮົາ. ຕັ້ງແຕ່ຮູ້ຄວາມມາຕອນນີ້ກໍເປັນຈັ່ງຊີ້ລະ, ຕອນນີ້ກໍເປັນຈັ່ງຊີ້ລະ, ຕອນໜ້າກໍເປັນຈັ່ງຊີ້ລະ, ຈົນກວ່າເຮົາຈາກໂລກນີ້ໄປ ກໍເປັນຈັ່ງຊີ້ລະ. ຄັນເກີດຈາກໂລກນີ້ໄປແລ້ວໄປເກີດໃໝ່ ກໍເປັນຄືເກົ່ານີ້ແຫຼະ. ເປັນນິດຈະສັນຍາ ແປວ່າເປັນສິ່ງທີ່ເກີດຂຶ້ນແລ້ວກໍບໍ່ດັບເດ້. ເປັນເຮົາເຫັນ, ເຮົາໄດ້ຍິນ, ໄດ້ກິ່ນ, ລິ້ມລົດ, ຖືກຕ້ອງສຳຜັດ, ນຶກຄິດ, ເປັນຕາຂອງເຮົາ, ຫູ, ຈະມູກຂອງເຮົາ, ລີ້ນຂອງເຮົາ, ກາຍຂອງເຮົາ, ໃຈຂອງເຮົາ. ເປັນເຮົາເຫັນ, ເຮົາຍິນ, ເຮົາໄດ້ຍິນ, ໄດ້ກິ່ນ, ລິ້ມລົດ, ຖືກຕ້ອງສຳຜັດ, ນຶກຄິດ, ແຕ່ລະຂະນະ, ແຕ່ລະດຽວນີ້ກໍລ້ວນຕັ້ງແຕ່ເປັນເຮົາ, ຂອງເຮົາ, ຕົວຕົນຂອງເຮົາ, ຂອງເຂົາ, ຜູ້ນັ້ນຜູ້ນີ້ເຂົາເຫັນເຂົາໄດ້ຍິນ ເຂົາເວົ້າຈັ່ງຊັ້ນຈັ່ງຊີ້ໃຫ້ເຮົາຟັງ ເອົາໄປຕາມເລື່ອງລາວນີ້ແຫຼະ ຄືອັນນີ້ເປັນນິດຈະສັນຍາເດ້. ອັນນີ້ເປັນຝ່າຍທີ່ເຫັນວ່າເປັນທ່ຽງ ກໍເປັນຝ່າຍທີ່ກຳລັງເປັນໄປຢູ່ດຽວນີ້ແຫຼະ ເປັນນິດຈະສັນຍາ. ອະນິດຈະສັນຍານັ້ນກໍເປັນຝ່າຍທີ່ພະພຸດທະເຈົ້າເພິ່ນເວົ້າຄວາມຈິງ ຄວາມຈິງຄືທຳມະວ່າແຕ່ລະຂະນະນີ້ບໍ່ມີເຮົາໃນໂລກນີ້ດອກ ບໍ່ມີຂອງເຮົາໃນໂລກນີ້ດອກ ບໍ່ມີຕົວຕົນຂອງເຮົາໃນໂລກນີ້ດອກ ໂລກນີ້ກໍບໍ່ມີດອກ ແຕ່ລະຂະນະ ມີຕັ້ງແຕ່ຄວາມວ່າງເປົ່າ ວ່າງເປົ່າ ວ່າງເປົ່າ. ເພາະອີ່ຫຍັງ? ເພາະເກີດຂຶ້ນແລ້ວກໍດັບເດ້ ບໍ່ເຫຼືອຢູ່. ຄວາມຈິງເປັນຈັ່ງຊີ້ ເປັນຈັ່ງຊີ້ ເປັນຈັ່ງຊີ້. ບັດທີນີ້ຟັງຈັ່ງຊີ້ແລ້ວນີ້ ເຮົາຊິເຫັນຄວາມເປັນອະນິດຈະສັນຍາບໍ່? ບໍ່ເຫັນ. ເປັນຫຍັງຈະບໍ່ເຫັນ? ພຽງແຕ່ໄດ້ຍິນໄດ້ຟັງໃນສິ່ງທີ່ເຮົາບໍ່ເຄີຍໄດ້ຍິນໄດ້ຟັງມາກ່ອນ. ແຕ່ກ່ອນເຮົາກໍເຂົ້າໃຈເອງ ເຂົ້າໃຈດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ວ່າຕາກໍເປັນຂອງເຮົາລະ ຄັນບໍ່ເປັນຂອງເຮົາຊິເປັນຂອງຜູ້ໃດ? ຫູກໍເປັນຂອງເຮົາ ຈະມູກ ລີ້ນ ກາຍ ໃຈກໍເປັນຂອງເຮົາ ເຫັນກໍເປັນຂອງເຮົາ ເຫັນນີ້ແຫຼະ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດກໍເປັນເຮົານີ້ແຫຼະ. ຜູ້ນັ້ນ ຜູ້ນັ້ນ ຜູ້ໂນ້ນ ລາວເຫັນ ລາວໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ຊິເປັນຜູ້ໃດ ຄັນບໍ່ເປັນລາວ? ກໍເປັນຂອງລາວນັ້ນແຫຼະ. ລາວຄຽດຂົມກໍດີ ລາວດີອົກດີໃຈກໍດີ ກໍເປັນລາວຫັ້ນຕົວະ ຊິເປັນຜູ້ໃດລະ? ອັນນີ້ເປັນນິດຈະສັນຍາເດ້ ເປັນໃນຊີວິດປະຈຳວັນ. ກໍແປວ່າຈັ່ງໃດ? ແປວ່າເກີດແລ້ວກໍບໍ່ດັບເດ້ ຍັງທ່ຽງຢູ່ຄືເກົ່າ ເອີ້ນວ່າເປັນນິດຈັງ. ບັດທີນີ້ຄັນໄດ້ຍິນໄດ້ຟັງຈັ່ງຊີ້ແລ້ວ ພະພຸດທະເຈົ້າເພິ່ນຕັດວ່າຄວາມຈິງແທ້ໆດຽວນີ້ນີ້ ບໍ່ມີເຮົາຕົວະ ບໍ່ມີຂອງເຮົາ ຕົວຕົນຂອງເຮົາເດ້ ມີແຕ່ທຳມະເດ້ ເພາະວ່າເກີດຂຶ້ນແລ້ວກໍດັບ ເກີດຂຶ້ນແລ້ວກໍດັບ. ຄວາມເຂົ້າໃຈອັນນີ້ກໍເປັນຄວາມເຂົ້າໃຈໃນຂັ້ນການຟັງເດ້ ຄືບໍ່ໄດ້ຍິນໄດ້ຟັງມາກ່ອນ ກໍໄດ້ຍິນໄດ້ຟັງ ຄັນໄດ້ຍິນໄດ້ຟັງອີກ ກໍຄວາມເຂົ້າໃຈກໍເພີ່ມຂຶ້ນອີກ. ອັນນີ້ເພິ່ນວ່າສຸດຕະມະຍະປັນຍາເດ້ ປັນຍາເກີດຂຶ້ນຈາກການຟັງ ແຕ່ວ່າບໍ່ສາມາດທີ່ເຮັດໃຫ້ຮູ້ແຈ້ງເຫັນຈິງຕາມທີ່ຂ້ານ້ອຍເວົ້າມານັ້ນ ວ່າເປັນອະນິດຈະສັນຍາດຽວນີ້ ບໍ່ມີເຮົາໃນໂລກນີ້ ບໍ່ມີຂອງເຮົາໃນໂລກນີ້ ບໍ່ມີຕົວຕົນຂອງເຮົາໃນໂລກນີ້ ໂລກນີ້ກໍບໍ່ມີໃນຂະນະດຽວນີ້ ເພາະເກີດຂຶ້ນແລ້ວກໍດັບ ເປັນອະນິດຈັງ. ບໍ່ທັນເຖິງຂັ້ນນັ້ນເດ້ ອັນນີ້ແມ່ນຂັ້ນເລີ່ມຕົ້ນ. ແຕ່ກ່ອນເຮົາບໍ່ເຄີຍໄດ້ຍິນໄດ້ຟັງແນວນີ້ ວ່າເປັນທຳມະ ເປັນຄວາມຈິງ ເປັນອະນິດຈັງຈັ່ງຊີ້. ບັດນີ້ເຮົາໄດ້ຍິນໄດ້ຟັງເດ້ ໄດ້ຍິນໄດ້ຟັງນີ້ເປັນຂັ້ນໜຶ່ງ ຕາມທີ່ທ່ານນາງທອງເສງເພິ່ນເວົ້າ ອັນນີ້ເປັນຂັ້ນໜຶ່ງເດ້. ຄັນບໍ່ໄດ້ຍິນມາຈັ່ງຊີ້ມາກ່ອນນີ້ ຂັ້ນໜຶ່ງບໍ່ເກີດ ເກີດແຕ່ຂັ້ນໜຶ່ງຂອງເຮົາຫັ້ນແຫຼະ. ຂັ້ນໜຶ່ງຂອງເຮົາກໍຄືມີເຮົາຕົວະ ມີຂອງເຮົາຕົວະ ຕົວຕົນຂອງເຮົາຕົວະ ຂອງຜູ້ນັ້ນຜູ້ນີ້ຕົວະ ກິນເຂົ້າຫຍ້ຳແຈະໆຢູ່ນີ້ກໍດີ ກິນນ້ຳກໍດີ ຟ້ອນຢູ່ກໍດີ ແລ່ນຢູ່ກໍດີ ນັ່ງຢູ່ກໍດີ ກໍເປັນເຮົາ ຂອງເຮົາ ຕົວຕົນຂອງເຮົາ ເປັນຈັ່ງຊີ້. ອັນນີ້ເພາະອີ່ຫຍັງ? ເພາະວ່າເຮົາບໍ່ເຄີຍໄດ້ຍິນໄດ້ຟັງມາກ່ອນເດ້. ບັດໄດ້ຍິນໄດ້ຟັງມານີ້ ບໍ່ສາມາດດັບຄວາມເຂົ້າໃຈຜິດເຫັນຜິດ. ຄຳວ່າເຂົ້າໃຈຜິດເຫັນຜິດນີ້ ກໍຄືວ່າຜິດໄປຈາກຄວາມຈິງ ຜິດໄປຈາກພະທຳ. ແຕ່ວ່າເຂົ້າໃຈຖືກເຫັນຖືກຕາມພວກເຮົາເດ້ ຕາມຄວາມເປັນນິດຈະສັນຍາເດ້ ຕາມຄວາມບໍ່ຮູ້ ເຮົາກໍເລີຍຍຶດໝັ້ນຖືໝັ້ນວ່າເປັນສິ່ງທີ່ທ່ຽງ ເກີດຂຶ້ນແລ້ວກໍບໍ່ດັບ. ອັນນີ້ຮູ້ແບບນີ້ ຮູ້ເປັນນິດຈະສັນຍາ. ແຕ່ວ່າຄັນໄດ້ຟັງແລ້ວນີ້ ບໍ່ສາມາດດັບຄວາມຮູ້ແບບທີ່ຍຶດໝັ້ນຖືໝັ້ນໃນສົມມຸດນີ້ໄດ້ເດ້. ບໍ່ມີກຳລັງຂະໜາດນັ້ນ ບໍ່ມີອານຸພາບຂະໜາດນັ້ນ. ອານຸພາບພຽງແຕ່ໄດ້ຮູ້ວ່າມີຄວາມຈິງ ເພິ່ນວ່າຈັ່ງຊີ້ ຕົງກັນຂ້າມກັນແນວນີ້ກັບເຮົາຍຶດໝັ້ນຖືໝັ້ນ. ຂັ້ນທີໜຶ່ງຄືຟັງຄວາມຈິງ ເຂົ້າໃຈຄວາມຈິງວ່າມີຈັ່ງຊີ້ ເປັນປັນຍາໃນຂັ້ນແລກເດ້. ຂັ້ນທີສອງ ຂັ້ນຕໍ່ມາ ຕາມທີ່ທ່ານນາງທອງເສງເວົ້າ ຂັ້ນທີສອງກໍທ່ານກໍຕ້ອງພິຈາລະນາໄຕ່ຕອງໂດຍເຫດໂດຍຜົນເດ້. ເພິ່ນວ່າໂຍນິໂສມະນະສິການ ພິຈາລະນາໄຕ່ຕອງໂດຍດີ. ຄຳວ່າໂດຍດີກໍໝາຍຄວາມວ່າ ໂດຍຄວາມເປັນຈິງຂອງສະພາບທີ່ພະພຸດທະເຈົ້າເພິ່ນສະແດງວ່າເປັນອະນິດຈັງ ຄືເກີດດັບ. ເກີດດັບຈັ່ງໃດນໍ ກໍພິຈາລະນາໄຕ່ຕອງ ຄ່ອຍພິຈາລະນາ ພິຈາລະນາແລ້ວພິຈາລະນາອີກ ຊ້ຳແລ້ວຊ້ຳອີກ ພິຈາລະນາດຸໆ. ການພິຈາລະນານັ້ນນີ້ກໍຊິເຮັດໃຫ້ເກີດຄວາມເຂົ້າໃຈຂຶ້ນເດ້ ເຂົ້າໃຈວ່າ ເພິ່ນວ່າເປັນຈັ່ງຊີ້ນີ້ ມັນແມ່ນຄວາມເພິ່ນຕົວນີ້ ບໍ່ມີເຮົາຂອງເຮົາ ຕົວຕົນຂອງເຮົາ ເພາະວ່າເກີດແລ້ວກໍດັບທຸກຂະນະ ມັນເປັນຈັ່ງຊີ້. ພິຈາລະນາໄຕ່ຕອງດຸໆ ຄວາມເຂົ້າໃຈກໍຊິເກີດຂຶ້ນ. ຄຳວ່າຄວາມເຂົ້າໃຈເກີດຂຶ້ນ ເພິ່ນວ່າເປັນປັນຍາ ພາສາເຮົາກໍເອີ້ນວ່າຄວາມເຂົ້າໃຈ. ຄວາມເຂົ້າໃຈອັນນີ້ທີ່ເປັນປັນຍາ ເອີ້ນວ່າຄວາມເຂົ້າໃຈຖືກ ຄວາມເຫັນຖືກ. ເຫັນຖືກກໍໄດ້ບາດນີ້ ເຫັນຖືກຕາມຫຍັງ? ຕາມສະພາວະທີ່ເປັນຈິງ. ສະພາວະທີ່ເປັນຈິງ ຄືເຫັນວ່າເປັນສະພາວະທຳແຕ່ລະຂະນະ. ແປວ່າຈັ່ງໃດ? ແປວ່າຟັງຄວາມຈິງແລ້ວ ກໍພິຈາລະນາໄຕ່ຕອງ ເອີ້ນໂຍນິໂສມະນະສິການ ດຸໆ ເອີ້ນວ່າບ່ອຍໆເນືອງໆ ຊ້ຳແລ້ວຊ້ຳອີກ. ທີ່ນັ້ນແຫຼະ ເປັນເຫດໃຫ້ເກີດຄວາມເຂົ້າໃຈຖືກ ຄວາມເຫັນຖືກວ່າ ແຕ່ລະຂະນະດຽວນີ້ບໍ່ມີເຮົາໃນໂລກນີ້ເດ້ນີ້ ທີ່ເຮົາຄິດວ່າເປັນກາຍຂອງເຮົາ ຕົວຕົນຂອງເຮົາ ສັດບຸກຄົນ ຕົວຕົນເປັນຜູ້ນັ້ນຜູ້ນີ້ນີ້ ໂອ້ ແທ້ໆ ແລ້ວແຕ່ລະຂະນະດຽວນີ້ນີ້ ມີຕັ້ງແຕ່ສະພາບທີ່ ເກີດແລ້ວກໍດັບ ເກີດແລ້ວກໍດັບ. ໃນການເກີດແລ້ວກໍດັບນັ້ນກະເປັນສະພາບທີ່ບໍ່ມີເຮົາຂອງເຮົາ ຕົວຕົນຂອງເຮົາ ເປັນຈັ່ງຊີ້. ອັນນີ້ເປັນຂັ້ນທີສາມເດ້. ຄັນທ່ານພິຈາລະນາດູໆ ບ່ອຍໆ ເນືອງໆ ຫັ້ນແຫຼະ ຄວາມເຂົ້າໃຈກໍຊິເກີດຂຶ້ນ ດູໆ ທີລະເລັກທີລະໜ້ອຍ ທີ່ເພີ່ມຂຶ້ນ ເພີ່ມຂຶ້ນ. ຈັ່ງຊີ້ລະ ຄວາມເຂົ້າໃຈທີ່ເຮົາຍຶດວ່າເປັນນິດຈະສັນຍາ ນິດຈະສັນຍາທີ່ເຮົາຍຶດໝັ້ນຖືໝັ້ນວ່າເປັນຂອງເຮົາ ຕົວຕົນຂອງເຮົາ ເປັນສິ່ງທີ່ທ່ຽງ ເປັນເຮົາເຫັນ ເປັນເຮົາໄດ້ຍິນ ໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເປັນຜູ້ນັ້ນຜູ້ນີ້ ຜູ້ນູ້ນຜູ້ນູ້ນ ຄວາມເຈັບຄວາມປ່ວຍກໍເປັນເຮົາ ຄວາມບໍ່ຍິນດີບໍ່ພໍໃຈກໍເປັນເຮົາ ຜູ້ນັ້ນເວົ້າໃຫ້ເຮົາ ຍົກຍ້ອງສັນລະເສີນເຮົາ ຫຼືວ່າເປັນຜູ້ນັ້ນນິນທາເຮົາ ໂນ່ນນີ້ເຮົາ ຊິໄດ້ຮູ້ຕາມຄວາມເປັນຈິງວ່າ ໂອ້ ອັນນັ້ນເປັນສິ່ງທີ່ຈິງໂດຍສົມມຸດ ເພິ່ນວ່າສົມມຸດຕິສັດຈະ ຈິງໂດຍທີ່ບໍ່ຮູ້ສະພາບຕາມຄວາມເປັນຈິງວ່າມັນເກີດມັນດັບ. ເພາະບໍ່ຮູ້ວ່າມັນເກີດມັນດັບນີ້ແຫຼະ ເຮົາຈຶ່ງເຫັນວ່າເປັນສິ່ງທີ່ທ່ຽງ ເປັນອະນິດຈັງ. ຄັນຮູ້ວ່າແຕ່ລະຂະນະເກີດຂຶ້ນແລ້ວກໍດັບ ມັນບໍ່ທ່ຽງ. ດ້ວຍການພິຈາລະນາໄຕ່ຕອງໃນຂັ້ນທີສອງ ຂັ້ນທີສາມ ພິຈາລະນາໄຕ່ຕອງນັ້ນແຫຼະ ຄວາມເຂົ້າໃຈກໍເກີດຂຶ້ນ ຄວາມເຂົ້າໃຈເກີດຂຶ້ນກໍເປັນປັນຍາ ກໍຮູ້ເພີ່ມຂຶ້ນທີລະເລັກທີລະໜ້ອຍ ທີລະເລັກທີລະໜ້ອຍ. ອັນນີ້ເພິ່ນເອີ້ນວ່າເປັນອະນິດຈະສັນຍາເດ້ ຮູ້ວ່າເປັນສະພາບທຳ ບໍ່ມີເຮົາ ກໍລະໄດ້ຕາມລຳດັບ ລຳດັບ. ຄຳວ່າລະໄດ້ຕາມລຳດັບ ກໍແປວ່າຈັ່ງໃດ? ແປວ່າຄວາມເຂົ້າໃຈຖືກ ຄວາມເຫັນຖືກ ພິຈາລະນາໄຕ່ຕອງນັ້ນນະ ເກີດຄວາມເຂົ້າໃຈຖືກ ຄວາມເຫັນຖືກໜ້ອຍໜຶ່ງ ຄວາມບໍ່ຮູ້ວ່າເປັນອະນິດຈັງ ກໍເບິດໄປໜ້ອຍໜຶ່ງ ພິຈາລະນາເພີ່ມອີກ ອີກໜ້ອຍໜຶ່ງ ເພີ່ມຂຶ້ນ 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 ຄວາມເຂົ້າໃຈຖືກ ຄວາມເຫັນຖືກວ່າເປັນອະນິດຈັງ ຄືເກີດແລ້ວກໍດັບ ບໍ່ມີເຮົາໃນສິ່ງທີ່ເກີດແລ້ວກໍດັບ. ຄວາມເຂົ້າໃຈນີ້ເກີດຂຶ້ນ ຄວາມບໍ່ເຂົ້າໃຈກໍເບິດໄປເດ້. ຕາມທີ່ຂ້ານ້ອຍເຄີຍຍົກຕົວຢ່າງວ່າ ຄັນດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ເປັນສິ່ງທີ່ທ່ຽງ ມີຈຳນວນຢູ່ 100 ເປີເຊັນ ເຮົາຟັງຄວາມຈິງແລ້ວ ເຮົາພິຈາລະນາໄຕ່ຕອງ ຄວາມເຂົ້າໃຈເກີດຂຶ້ນ 1 ເປີເຊັນ 1 ເປີເຊັນ ຄວາມເຂົ້າໃຈຜິດເຫັນຜິດວ່າເປັນສິ່ງທີ່ທ່ຽງນັ້ນກໍເບິດໄປ 1 ເປີເຊັນເດ້. ກໍພິຈາລະນາໄຕ່ຕອງອີກ ເພີ່ມຂຶ້ນເປັນ 2 ເປີເຊັນ 3 ເປີເຊັນ 5 ເປີເຊັນ 10 ເປີເຊັນ 20 ເປີເຊັນ ອັນບໍ່ເຂົ້າໃຈນັ້ນກໍເບິດໄປຕາມນັ້ນແຫຼະ ຕາມກຳລັງຂອງເປີເຊັນຂອງຄວາມເຂົ້າໃຈເກີດຂຶ້ນ. ຖ້າພິຈາລະນາໄຕ່ຕອງດູໆ ເກີດຄວາມເຂົ້າໃຈຈົນເຖິງທີ່ສຸດລະເດ້ ເຖິງ 100 ເປີເຊັນ ທີ່ເຮົາເຄີຍເຂົ້າໃຈວ່າເປັນສິ່ງທີ່ທ່ຽງ 100 ເປີເຊັນນັ້ນກໍເບິດກ້ຽງໄປເລີຍເດ້. ບໍ່ມີຜູ້ໃດໄປເຮັດອີ່ຫຍັງ. ຄວາມເຂົ້າໃຈຖືກ ຄວາມເຫັນຖືກທີ່ເກີດຂຶ້ນວ່າເປັນອະນິດຈັງ ຄືເກີດດັບ ເປັນທຳມະ ເປັນຄວາມຈິງຈັ່ງຊີ້ ຕະຫຼອດເວລາ ບໍ່ມີເຮົາຂອງເຮົາ ຕົວຕົນຂອງເຮົາ ບໍ່ມີໃຜ ບໍ່ມີສັດ ບໍ່ມີບຸກຄົນ ຕົວຕົນໃດໆໃນໂລກນີ້ ທັງໂລກນີ້ກໍເກີດດັບຄືກັນ. ສະພາບທີ່ເຄີຍຄິດວ່າເປັນເຮົາເຂົາ ສັດ ບຸກຄົນ ຕົວຕົນ ກໍເປັນສະພາບທີ່ເກີດແລ້ວກໍດັບຄືກັນ ກໍເປັນສະພາວະທີ່ເປັນທຳມະຈັ່ງຊີ້ສະເໝີຄືກັນໝົດ. ກໍຮູ້ແຈ້ງເຫັນຈິງວ່າ ໂອ້ ກາຍນີ້ທີ່ເຮົາເຄີຍຍຶດໝັ້ນຖືໝັ້ນ ຄຳວ່າກາຍນີ້ກໍໝາຍເຖິງຮູບປະກາຍ ນາມະກາຍ ຄືຈິດ ແລະ ເຈຕະສິກທີ່ອາໄສກາຍຢູ່ນີ້ເກີດຂຶ້ນນີ້. ເອົ້າ ທີ່ເຮົາຄິດວ່າເປັນຂອງເຮົານີ້ ມັນບໍ່ແມ່ນຕົວນີ້. ທີ່ເຮົາຍຶດໝັ້ນຖືໝັ້ນວ່າເປັນຂອງເຮົານີ້ ມັນບໍ່ແມ່ນຈັ່ງຊັ້ນຕົວນີ້. ທີ່ເຮົາຍຶດໝັ້ນຖືໝັ້ນວ່າເປັນເຮົາ ຕົວຕົນຂອງເຮົາ ເປັນສັດ ເປັນບຸກຄົນ ເປັນສິ່ງທີ່ທ່ຽງນີ້ ມັນບໍ່ແມ່ນຈັ່ງຊັ້ນຕົວນີ້. ມັນເປັນທຳມະຕົວນີ້ ເປັນສະພາວະທີ່ເປັນຈິງຕົວນີ້. ແຕ່ລະຂະນະທີ່ມັນເກີດຂຶ້ນນີ້ ແມ່ນເຫັນກໍຕາມ ໄດ້ຍິນກໍຕາມ ໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດກໍຕາມ ໂອ້ ລ້ວນແຕ່ເປັນຮູ້ ລ້ວນແຕ່ເປັນທຳມະທັງໝົດ. ບໍ່ມີຜູ້ໃດທີ່ເປັນສະພາບທີ່ເປັນຜູ້ນັ້ນຜູ້ນີ້ ເຫັນ ໄດ້ຍິນ ໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ມີແຕ່ສະພາບທຳ. ຄວາມເຂົ້າໃຈຖືກ ຄວາມເຫັນຖືກອັນນີ້ແຫຼະ ກະດັບຄວາມເຂົ້າໃຈຜິດ ຄວາມເຫັນຜິດທີ່ເຄີຍຍຶດໝັ້ນຖືໝັ້ນວ່າກາຍນີ້ເປັນຕົວຕົນຂອງເຮົາ ແຕ່ເຂົ້າໃຈວ່າກາຍນີ້ເປັນທຳມະ. ອ້າວ ເຫັນກໍເປັນທຳມະເດ້ບັດ ໄດ້ຍິນ ໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ກໍເປັນທຳມະເດ້. ເວທະນາທີ່ເກີດຂຶ້ນທາງກາຍ ບໍ່ສຳບາຍກາຍ ບໍ່ສຳບາຍນັ້ນນີ້ ເກີດຂຶ້ນ ມັນກໍເປັນທຳມະຄືກັນ. ຮູ້ວ່າເປັນທຳມະໝົດ. ແມ່ນໂລພະເກີດຂຶ້ນກໍເປັນທຳມະ ເພາະເກີດແລ້ວກໍດັບເດ້ ບໍ່ທ່ຽງ. ໂທສະບໍ່ພໍໃຈເກີດຂຶ້ນ ເກີດຂຶ້ນແລ້ວກໍດັບເດ້ ເພາະມັນບໍ່ທ່ຽງ. ໂມຫະຄວາມບໍ່ຮູ້ເກີດຂຶ້ນກໍດັບເດ້ ເພາະວ່າມັນກໍບໍ່ທ່ຽງ. ຕົກລົງວ່າມີຕັ້ງແຕ່ແນວບໍ່ທ່ຽງທັງນັ້ນ. ຕອນໃດ? ຕອນນີ້. ມີຫຍັງເກີດຂຶ້ນຕອນນີ້? ມັນເຈົ້າພໍໃຈ ເຈົ້າບໍ່ພໍໃຈກໍຕາມ ເກີດຂຶ້ນແລ້ວກໍດັບ. ເຈົ້າເຫັນກໍຕາມ ເຈົ້າໄດ້ຍິນໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ຫຼືວ່າຂ້ານ້ອຍເຫັນໄດ້ຍິນໄດ້ກິນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດກໍຕາມ ມີຕັ້ງແຕ່ບໍ່ທ່ຽງທັງນັ້ນ. ເຫັນວ່າເປັນທຳມະທັງໝົດເລີຍ. ຄວາມເຂົ້າໃຈຖືກ ຄວາມເຫັນຖືກອັນນີ້ເກີດຂຶ້ນແລ້ວ ກໍບໍ່ສົງໄສເດ້ວ່າເປັນທຳມະ ຫຼືບໍ່ເປັນທຳມະ, ບໍ່ສົງໄສເດ້ວ່າເປັນນິດຈັງ ຫຼືເປັນອະນິດຈັງ. ເຂົ້າໃຈເລີຍວ່າເປັນສະພາວະທີ່ບໍ່ມີເຮົາ, ບໍ່ມີຕົວຕົນຂອງເຮົາ, ບໍ່ມີຕົວຕົນຂອງໃຜ, ມີແຕ່ສະພາບທຳທີ່ເປັນຈັ່ງຊີ້ຄືກັນໝົດ. ອັນນີ້ນີ້ແມ່ນບໍ່ເອີ້ນຊື່ວ່າເປັນອີ່ຫຍັງ, ກໍເປັນສະພາບ ທີ່ເປັນຄວາມເຂົ້າໃຈທີ່ບໍລິສຸດໝົດຈົດ. ຄັນເອີ້ນຊື່ເພິ່ນກໍເອີ້ນວ່າບັນລຸຄວາມເປັນພະໂສດາບັນ. ໂສດາບັນທີ່ເກີດຂຶ້ນນີ້ແຫຼະ ດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາໄດ້, ເຫັນທຸກຢ່າງເປັນທຳມະເບິດລະ, ກາຍອື່ນກໍເປັນທຳມະທັງໝົດ. ອັນນີ້ແມ່ນທ່ານເຮັດບາບເຮັດກຳ ເຄີຍຂ້າສັດຕັດຊີວິດ, ເຄີຍຂ້າຄົນມາ ຢ່າງອັນທ່ານໂຈນຂາວແດງ ເພິ່ນເປັນເພັດຊະຄາດ ເພິ່ນຂ້າໂຈນຂ້ານັ້ນມານີ້ ໂອ້ ເປັນຫຼາຍໆພັນເລີຍເດ້. ຄັນເພິ່ນບັນລຸຄວາມເປັນພະໂສດາບັນແລ້ວ ເພິ່ນມີຄວາມບໍລິສຸດໝົດຈົດທາງຄວາມເຫັນແລ້ວ ຄືປັນຍາເກີດຂຶ້ນ ດັບຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາໄດ້ແລ້ວນີ້ ເພິ່ນກໍບໍ່ໄປເກີດໃນອະບາຍເດ້. ປະຕູອະບາຍ ຄືການໄປເກີດເປັນອັນສັດນະລົກ, ສັດເດຍລະສານ, ເປດ, ອະສຸລະກາຍນັ້ນປິດແໜ້ນອິງຕິງ. ເພິ່ນບໍ່ໄປເກີດແລ້ວ ເປັນຜູ້ທີ່ທ່ຽງຕໍ່ການທີ່ບັນລຸຄວາມເປັນພະອະລະຫັນເດ້. ເກີດອີກບໍ່ເກີນເຈັດຊາດ ເພິ່ນກໍບັນລຸຄວາມເປັນພະອະລະຫັນ ຢ່າງຫຼາຍເດ້. ຄັນຢ່າງກາງກໍເກີດບໍ່ເກີນສາມຊາດ ກໍບັນລຸຄວາມເປັນພະອະລະຫັນ ຫຼືຢ່າງໜ້ອຍກໍເກີດຊາດດຽວ ກໍບັນລຸຄວາມເປັນພະອະລະຫັນໄດ້ ເປັນຜູ້ທີ່ໝັ້ນຄົງໃນພະລັດຕະນະໄຕເດ້ ເພາະວ່າມີພະທຳມະຄຸນ ຄືຮູ້ວ່າເປັນທຳມະນັ້ນແຫຼະ ເກີດຂຶ້ນທີ່ໃຈ. ເມື່ອເກີດຂຶ້ນທີ່ໃຈແລ້ວນະ ກໍເຮັດໃຫ້ຕື່ນ ຕື່ນຈາກຄວາມບໍ່ຮູ້ວ່າ ແຕ່ກ່ອນນີ້ເຮົາຮູ້ວ່າເປັນນິດຈັງ ເປັນຂອງທ່ຽງ ເປັນຕົວຕົນຂອງເຮົາ ຕົວຕົນຂອງສັດຂອງບຸກຄົນ ແຕ່ວ່າຮູ້ຕາມຄວາມເປັນຈິງແລ້ວເປັນອະນິດຈະສັນຍາ ຕື່ນຕົວລະ ຕື່ນຈາກຄວາມບໍ່ຮູ້ນັ້ນເດ້. ການຕື່ນຂຶ້ນນັ້ນ ການຮູ້ນັ້ນເພິ່ນເປັນພຸດທະ ຄວາມຕື່ນເອີ້ນວ່າເປັນພຸດທະ ຄວາມຮູ້ ຄວາມເຂົ້າໃຈຖືກເຫັນຖືກກໍເປັນພຸດທະ. ໃຈຂອງເພິ່ນຕອນນັ້ນກໍເປັນໃຈທີ່ບໍ່ຖືກຫຸ້ມດ້ວຍຄວາມເຫັນຜິດວ່າກາຍນີ້ເປັນຕົວຕົນຂອງເຮົາແລ້ວ ກໍເປັນໃຈທີ່ເບີກບານ ກໍກາຍເປັນວ່າມີພະທຳມະຄຸນເກີດຂຶ້ນໃນໃຈ ພະພຸດທະຄຸນກໍເກີດຂຶ້ນພ້ອມເດ້. ກາຍກໍເປັນກາຍທີ່ສຸດຈະລິດເດ້ ເພິ່ນບໍ່ລ່ວງອັນສິນຫ້າເດ້ ເພິ່ນບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ທາງວາຈາເພິ່ນກໍບໍ່ຂີ້ຕົວະ ເພິ່ນບໍ່ກິນເຫຼົ້າເມົາຢາແລ້ວ ອັນນັ້ນເປັນຄຸນສົມບັດທີ່ເກີດຂຶ້ນ. ເພິ່ນມີຫິລິໂອດຕັບປະເດ້ ເພິ່ນລະອາຍຕໍ່ບາບ ແລ້ວກໍຢ້ານບາບ ເກີດຂຶ້ນໂດຍອັດຕະໂນມັດ ແມ່ນບໍ່ອັນເອີ້ນຊື່ສະພາບຄຸນນະພາບຂອງຄວາມເຂົ້າໃຈຖືກເຫັນຖືກ ຄືປັນຍານີ້ກໍເກີດຂຶ້ນ ແລ້ວກໍມີສະພາບເປັນຈັ່ງຊັ້ນ. ແມ່ນເຮົາຈະໄປຄິດວ່າ ຄຸນສົມບັດເພິ່ນຕ້ອງມີສິນຫ້າເດີ ມີຫິລິໂອດຕັບປະ ໃນສ່ວນເຫຼົ່ານີ້ເຮົາກໍສະມາທານສິນຫ້າ ຮັກສາສິນໃຫ້ຄົບ ເຮົາມີຄຸນສົມບັດແລ້ວເດ້ ມີຫິລິໂອດຕັບປະ ຢ້ານບາບ ແລ້ວກໍບໍ່ເຮັດບາບ ເຮົາຄືຊິເປັນພະໂສດາບັນແລ້ວ. ຄວາມເປັນພະໂສດາບັນນັ້ນ ຄວາມເປັນຜູ້ມີສິນ ເກີດຂຶ້ນໂດຍຄຸນສົມບັດຂອງການເຂົ້າໃຈຖືກເຫັນຖືກວ່າກາຍນີ້ບໍ່ແມ່ນຕົວຕົນຂອງເຮົາ ເພາະວ່າເກີດຂຶ້ນແລ້ວກໍດັບ. ແຕ່ວ່າການທີ່ເຮົາສະມາທານສິນ ຫຼືວ່າຕັ້ງອົກຕັ້ງໃຈທີ່ປະພຶດປະຕິບັດໃນສ່ວນທີ່ເປັນໄປໃນສຸດຈະລິດທາງກາຍທາງວາຈາ ເປັນສິ່ງທີ່ດີງາມບໍ່? ດີ. ແຕ່ວ່າທ່ານຕ້ອງຖາມຕົວເອງ ຖາມທ່ານເອງວ່າ ທ່ານຍັງມີຄວາມເຂົ້າໃຈວ່າຕອນນີ້ເປັນຕົວຕົນຂອງທ່ານບໍ່? ຮັກສາສິນນີ້ ທ່ານເປັນຜູ້ຮັກສາສິນບໍ່? ເຈດຕະນາທີ່ຍົກເວັ້ນ ເຈດຕະນາທີ່ລະເວັ້ນການເຮັດບາບທາງກາຍ ບໍ່ຂ້າສັດ ບໍ່ລັກຊັບ ບໍ່ປະພຶດຜິດໃນກາມ ບໍ່ໃນທາງວາຈາ ໃນທາງປາກທ່ານນັ້ນ ທ່ານບໍ່ຂີ້ຕົວະ ທ່ານບໍ່ກິນເຫຼົ້າ ອັນນັ້ນເປັນໂຕທ່ານບໍ່? ຄວາມເຫັນຂອງທ່ານບໍລິສຸດໝົດຈົດບໍ່ວ່າ ອັນນັ້ນເປັນສະພາບທຳ ເປັນສິ່ງທີ່ເກີດຂຶ້ນແລ້ວກໍດັບ? ການເຫັນຂອງທ່ານຍັງເປັນທ່ານທີ່ເຫັນຢູ່ບໍ່? ໄດ້ຍິນໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດໃນແຕ່ລະຂະນະນີ້ ຍັງເປັນໂຕຕົນຂອງທ່ານຢູ່ບໍ່? ໂລພະເກີດ ໂທສະເກີດ ໂມຫະເກີດ ເປັນທຳມະບໍ່ ຫຼືວ່າເປັນທ່ານ? ຄວາມດີໃຈ ຄວາມເສຍໃຈເກີດຂຶ້ນນັ້ນເປັນທຳມະບໍ່? ເພາະວ່າເກີດຂຶ້ນແລ້ວກໍດັບ ຫຼືວ່າຍັງເປັນທ່ານຢູ່? ຄິດເຖິງສະໄໝເຮົາຍັງເປັນເດັກນ້ອຍ ຄິດເຖິງສະໄໝເຮົາເປັນໄວລຸ້ນ ເປັນໜຸ່ມ ເປັນສາວ ເປັນນັ້ນເປັນນີ້ ກໍຍັງເປັນເຮົາຂອງເຮົາ ຕົວຕົນຂອງເຮົາຢູ່. ດຽວນີ້ກໍຍັງເປັນເຮົາບໍ່? ຕໍ່ໄປກໍຍັງເປັນເຮົາບໍ່? ເປັນຕົວຕົນຂອງເຮົາບໍ່? ເປັນຕົວຕົນຂອງຜູ້ນັ້ນຜູ້ນີ້ບໍ່? ຄັນຍັງເປັນຈັ່ງຊັ້ນຢູ່ ກໍເປັນນິດຈະສັນຍາ. ອັນນີ້ທ່ານຍັງບໍ່ໄດ້ຮູ້ແຈ້ງເຫັນຈິງວ່າແຕ່ລະຂະນະນີ້ບໍ່ມີຕົວຕົນຂອງເຮົາ. ກະນັ້ນແປວ່າຈັ່ງໃດ? ແປວ່າທ່ານຍັງຍຶດໝັ້ນຖືໝັ້ນໃນຄວາມບໍ່ຮູ້ຢູ່, ຍັງຍຶດໝັ້ນຖືໝັ້ນໃນຄວາມເປັນນິດຈະສັນຍາຢູ່. ທ່ານຍັງຄິດວ່າມີເຮົາຂອງເຮົາ ຕົວຕົນຂອງເຮົາ ຫຼືຮູ້ວ່າມີເຮົາ ຕົວຕົນຂອງເຮົາ ມີສັດ ມີບຸກຄົນນັ້ນ ເປັນນິດຈະສັນຍາຢູ່ນັ້ນແຫຼະ. ຕາບໃດກໍຕາມ ເວລາໃດກໍຕາມ ເວລານັ້ນລະ ກໍເປັນໄປໃນສ່ວນຂອງອະວິຊຊາ ຄືບໍ່ຮູ້ຕາມຄວາມເປັນຈິງນັ້ນລະ ວ່າບໍ່ມີຕົວຕົນຂອງເຮົາ. ເປັນຝ່າຍຂອງທຸກຂະສະມຸໄທ ເປັນຝ່າຍຂອງຄວາມບໍ່ຮູ້. ບໍ່ຮູ້ຫຍັງ? ບໍ່ຮູ້ວ່າເກີດແລ້ວກໍດັບ, ບໍ່ຮູ້ວ່າເປັນອະນິດຈັງ. ເປັນຝ່າຍເຮົາຂອງເຮົາ ຕົວຕົນຂອງເຮົາ ຂອງສັດ ຂອງບຸກຄົນ ຕົວຕົນ. ແຕ່ວ່າຖ້າທ່ານພິຈາລະນາໄຕ່ຕອງຕາມຄວາມເປັນຈິງ ທີ່ວ່າແຕ່ລະຂະນະດຽວນີ້ມີແຕ່ເກີດ ແກ່ ແລ້ວກໍຕາຍ ຫຼືເກີດແລ້ວກໍດັບທຸກຂະນະ. ຢູ່ໃສ? ຢູ່ໂຕເຮົານີ້ລະ. ຕອນໃດ? ຕອນທີ່ເຮົາເຫັນ ຕອນໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດນີ້ລະ. ແຕ່ລະຕອນນີ້ລະ ຂັນຫ້ານີ້ລະ. ຄັນທີ່ແຈກຊື່ອອກໄປກໍວ່າເປັນຂັນຫ້າ ກໍໄລ່ໄປກໍຕາມ ວ່າມີຮູບຂັນ ເວທະນາ ສັນຍາ ສັງຂານ ວິນຍານຂັນກໍຕາມ. ແຈກອອກໄປວ່າເປັນອາຍະຕະນະພາຍໃນ, ອາຍະຕະນະພາຍໃນເປັນບໍ່ເກີດ ຄືຕາ ຫູ ຈະມູກ ລີ້ນ ກາຍ ໃຈ, ອາຍະຕະນະພາຍນອກ ມີຮູບ ມີສຽງ ມີກິ່ນ ມີລົດ ມີສິ່ງທີ່ຖືກຕ້ອງກະທົບສຳຜັດທາງກາຍ ມີເລື່ອງລາວ ມີເລື່ອງທີ່ຮູ້ໄດ້ທາງໃຈ. ແມ່ນແຈກອອກໄປຈັ່ງໃດກໍຕາມ ໃນຂະນະທີ່ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງສຳຜັດ ນຶກຄິດກໍຕາມ ກໍຢູ່ກາຍຂອງເຮົານີ້ແຫຼະ. ລວມລົງແລ້ວກໍເປັນຮູບປະກາຍ ນາມະກາຍ. ຄັນຍັງເປັນຂອງເຮົາ ຕົວຕົນຂອງເຮົາຢູ່ນັ້ນນີ້ ກໍຍັງເປັນຝ່າຍຂອງບໍ່ຮູ້ຕາມຄວາມເປັນຈິງ, ຝ່າຍຍຶດໝັ້ນຖືໝັ້ນວ່າກາຍນີ້ເປັນຕົວຕົນຂອງເຮົາຢູ່. ແຕ່ຄັນຮູ້ວ່າເປັນອະນິດຈະສັນຍາ ໃນຄວາມຈຳວ່າເປັນຄວາມເກີດແລ້ວກໍດັບ ປະກອບກັບຄວາມເຂົ້າໃຈຖືກເຫັນຖືກ ເນື່ອງຈາກການພິຈາລະນາໄຕ່ຕອງຄວາມຈິງວ່າແຕ່ລະຂະນະນີ້ເກີດຂຶ້ນແລ້ວກໍດັບ ຄືເກີດ ແກ່ ແລ້ວກໍຕາຍ. ຄວາມເຂົ້າໃຈເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນນັ້ນລະ ຮູ້ວ່າບໍ່ມີເຮົາດອກ ແຕ່ລະຂະນະດຽວນີ້. ຄວາມຮູ້ອັນນີ້ແຫຼະທີ່ເກີດຂຶ້ນຈົນເຖິງທີ່ສຸດແລ້ວ ກໍຊິເຮັດໃຫ້ເກີດຄວາມເຫັນບໍລິສຸດໝົດຈົດ ຈົນເຖິງທີ່ສຸດ ຄືຮູ້ວ່າມີຕັ້ງແຕ່ທຳມະ, ກາຍນີ້ບໍ່ແມ່ນໂຕຕົນຂອງເຮົາ. ທີ່ຂ້ານ້ອຍເວົ້າມານີ້ ກໍໃຫ້ຊັ່ງໃຈເຈົ້າຂອງເອງ ແຕ່ລະຄົນ ທີ່ທ່ານມີສິນຫ້າກໍຕາມ, ທ່ານເປັນສິ່ງທີ່ປະພຶດປະຕິບັດທີ່ດີງາມ, ເປັນສິ່ງທີ່ໜ້າສັນລະເສີນ, ເປັນກຸສົນລະສິນ, ກໍເປັນທີ່ເພິ່ງລະ, ກໍເປັນອະລິຍະຊັບລະ. ຫິລິໂອດຕັບປະເກີດຂຶ້ນໃນຂະນະທີ່ທ່ານມີເຈດຕະນາງົດເວັ້ນອັນນັ້ນ ກໍເປັນກຸສົນລະ, ເປັນກຸສົນລະເຈຕະສິກທີ່ເກີດກັບຈິດລະ. ແຕ່ວ່າອັນນັ້ນນີ້ ຄັນຮູ້ວ່າເປັນເຮົາຮັກສາສິນ, ຄັນຮູ້ວ່າເຈດຕະນາງົດເວັ້ນ ເອີ້ນວ່າເຈດຕະນາວິລັດເກີດຂຶ້ນນັ້ນນີ້ ກໍເປັນເຮົາເປັນຜູ້ມີເຈດຕະນາວິລັດເກີດຂຶ້ນ, ເປັນເຮົາເປັນຜູ້ທີ່ປະພຶດດີງາມສຸດຈະລິດ. ບໍ່ຮູ້ວ່າອັນວິລະຕິເຈຕະສິກກໍເປັນສິ່ງທີ່ເກີດຂຶ້ນກັບຈິດ ແລ້ວກໍດັບ, ເປັນເຈຕະສິກ ເປັນສິ່ງທີ່ເກີດຂຶ້ນ ແລ້ວກໍປຸງແຕ່ງຈິດໃຫ້ເປັນໄປໃນສ່ວນທີ່ດີ, ແລ້ວກໍຈິດທີ່ມີເຈຕະສິກເກີດຂຶ້ນນຳນັ້ນ ເກີດຂຶ້ນແລ້ວກໍດັບ, ທັງຈິດເຈຕະສິກເກີດແລ້ວກໍດັບທຸກໆຂະນະ ຄືເປັນອະນິດຈັງນັ້ນແຫຼະ ທຸກຂະນະ. ຄັນບໍ່ຮູ້ຈັ່ງຊີ້ ຄືຄວາມເຂົ້າໃຈຖືກ ຄວາມເຫັນຖືກອັນນີ້ບໍ່ເກີດຂຶ້ນ, ທ່ານກໍຍັງຫ່າງໄກຄວາມເປັນພະໂສດາບັນຢູ່. ພະໂສດາບັນເປັນຊື່ຊື່ໆເດ້, ຄືກັນກັບຊື່ໝ່ອງໃດໝ່ອງໜຶ່ງທີ່ເຮົາຊິໄປນັ້ນແຫຼະ. ໄປຮອດໝ່ອງນັ້ນແລ້ວຊິມີຄວາມສະບາຍ, ມີທີ່ພັກສະບາຍ, ມີອາຫານການກິນສະບາຍ, ອາກາດດີ, ມີຄວາມປອດໂປ່ງແຈ່ມໃສ, ບໍ່ມີຄວາມທຸກຄວາມຍາກເລີຍ. ອັນນີ້ຮູ້ຕາມຄວາມເປັນຈິງວ່າມີໝ່ອງນີ້, ເຊື່ອວ່າເປັນຈັ່ງຊີ້. ອັນນີ້ເພິ່ນວ່າມີສັດທາເກີດເດ້, ຮູ້ວ່າທາງນີ້ເປັນທາງຕົງໄປໝ່ອງນີ້ແຫຼະ. ຈາກນັ້ນທ່ານກໍເລີ່ມເດີນທາງເດ້. ການເລີ່ມເດີນທາງນີ້ເພິ່ນວ່າມີຄວາມພຽນ. ໃນຂະນະທີ່ທ່ານເລີ່ມອອກເດີນທາງນັ້ນ ກໍຄືການພິຈາລະນາໄຕ່ຕອງໃນທາງນັ້ນນຳ ວ່າ ໄປຖືກບໍ່ຖືກທາງນີ້, ທາງຖືກທາງຜິດ, ແລ້ວກໍມີຄວາມມຸ່ງໝັ້ນ ລະລຶກວ່າມັນເປັນທາງຖືກທາງຜິດ, ແລ້ວກໍຮູ້ວ່າເປັນທາງຖືກຫຼືທາງຜິດ, ອັນນີ້ຕົງແນ່ນອນເລີຍນີ້. ແລ້ວກໍຍ່າງໄປ ຈົນເຖິງທີ່ສຸດໄປໝ່ອງທີ່ເຮົາຕັ້ງຈຸດໝາຍປາຍທາງໄວ້ນັ້ນ ໄປຮອດແລ້ວ. ໝ່ອງນັ້ນທ່ານຊິເອີ້ນວ່າຈັ່ງໃດກໍແລ້ວແຕ່, ຊິບໍ່ເອີ້ນກໍແລ້ວແຕ່, ກໍເປັນໝ່ອງທີ່ເຮັດໃຫ້ທ່ານນີ້ປາສະຈາກຄວາມທຸກ. ຄວາມທຸກໃນທີ່ນີ້ກໍໝາຍຄວາມວ່າຈັ່ງໃດ? ກໍໝາຍຄວາມວ່າທ່ານບໍ່ໄປເກີດໃນອະບາຍແລ້ວ. ອະກຸສົນລະກຳທີ່ທ່ານເຄີຍເຮັດໄວ້ ທີ່ເຮັດໃຫ້ໄປເກີດເປັນສັດນະລົກ, ສັດເດຍລະສານ, ເປດ, ອະສຸລະກາຍ, ອະກຸສົນວິບາກຈິດໃນສ່ວນນັ້ນ ກໍບໍ່ສາມາດທີ່ນຳທ່ານໄປເກີດໃນສ່ວນເຫຼົ່ານັ້ນແລ້ວ. ທີ່ຂ້ານ້ອຍເວົ້າມານີ້ ແປວ່າຈັ່ງໃດ? ກໍໝາຍຄວາມວ່າ ທ່ານເຊື່ອວ່າທາງນີ້ເປັນທາງທີ່ຖືກຕ້ອງ, ຄືທາງຟັງຄວາມຈິງ, ທຳມະຂອງພຸດທະເຈົ້າທີ່ເພິ່ນສະແດງວ່າເປັນອະນິດຈັງ ແຕ່ລະຂະນະ ພໍເກີດແລ້ວກໍດັບ, ວ່າທາງນີ້ລະເປັນທາງທີ່ຖືກຕ້ອງ. ທ່ານພິຈາລະນາໄຕ່ຕອງ, ພິຈາລະນາໄຕ່ຕອງໂດຍດີນັ້ນ ຄວາມເຂົ້າໃຈກໍເກີດຂຶ້ນ. ການທີ່ທ່ານເລີ່ມພິຈາລະນາໄຕ່ຕອງ ກໍໝາຍຄວາມວ່າທ່ານກຳລັງເລີ່ມເດີນທາງກ້າວອອກໄປທີລະກ້າວ, ສອງກ້າວ, ສາມກ້າວ. ທີ່ທ່ານກ້າວໄປນັ້ນ ທ່ານກໍລະລຶກຢູ່ສະເໝີວ່າ ທາງນີ້ນະເປັນທາງທີ່ຖືກ, ມີຄວາມມຸ່ງໝັ້ນຕົງໄປຕາມທາງນັ້ນ ດ້ວຍການພິຈາລະນາໄຕ່ຕອງວ່າເປັນທາງທີ່ຖືກຕ້ອງ, ດິ່ງຕົງໄປເລີຍ. ຄັນເວົ້າຊື່ທຳມະກໍແປວ່າສັດທາເກີດ, ຄວາມພຽນເກີດພ້ອມ, ສະຕິ, ຄວາມລະລຶກຮູ້ເປັນໄປວ່າເປັນທາງທີ່ຖືກຕ້ອງ, ຄວາມມຸ່ງໝັ້ນຄືສະມາທິກໍເກີດພ້ອມ, ປັນຍາທີ່ເກີດຂຶ້ນກໍຮູ້ວ່າທາງຖືກທາງນີ້. ສັດທາ, ວິລິຍະ, ສະຕິ, ສະມາທິ, ປັນຍາ ກໍເປັນຊື່ຂອງທຳມະເດ້. ແຕ່ວ່າການທີ່ທ່ານຟັງ, ການຟັງຄວາມຈິງວ່າເປັນອະນິດຈັງ ແລະ ການທີ່ທ່ານພິຈາລະນາໄຕ່ຕອງໂດຍດີ, ຄວາມເຂົ້າໃຈເກີດຂຶ້ນຕາມລຳດັບ. ຄິດແລ້ວຄິດອີກ, ພິຈາລະນາແລ້ວພິຈາລະນາອີກ, ໄຕ່ຕອງແລ້ວໄຕ່ຕອງອີກ. ອັນນັ້ນກໍໝາຍຄວາມວ່າທາງສັດທາ, ທາງຄວາມພຽນ ເລີ່ມອອກເດີນທາງ, ທາງສະຕິ ລະລຶກເປັນໄປໃນສິ່ງທີ່ຖືກຕ້ອງ, ທາງສະມາທິຄືຄວາມໝັ້ນຄົງ, ໝັ້ນຄົງ, ຕັ້ງໝັ້ນ, ປະກອບກັບຄວາມເຂົ້າໃຈຖືກ, ຄວາມເຫັນຖືກ ຖືວ່າເປັນປັນຍາ. ດິ່ງຕົງໄປ, ຍ່າງໄປເລື້ອຍໆ ເລື້ອຍໆ ຈົນເຖິງທີ່ສຸດກະໄປເຖິງເມືອງອັນທີ່ວ່ານັ້ນ. ເມືອງອັນທີ່ວ່ານັ້ນ ທ່ານຊິເອີ້ນວ່າເປັນພະໂສດາບັນກໍໄດ້, ຖືວ່າເປັນໂລກຸດຕະລະກຸສົນກໍໄດ້ ເພາະວ່າເປັນກຸສົນທີ່ປະກອບດ້ວຍປັນຍາ ຮູ້ຕາມຄວາມເປັນຈິງແລ້ວ ຫຼຸດພົ້ນຈາກຄວາມບໍ່ຮູ້ໄດ້ຢ່າງເບັດເສັດເດັດຂາດ. ອັນນີ້ທາງທີ່ພວກເຮົາກຳລັງດຳເນີນນີ້ແຫຼະ ເປັນທາງທີ່ນຳໄປສູ່ທາງທີ່ຂ້ານ້ອຍວ່າ ກໍໝາຍຄວາມວ່າ ເພິ່ນວ່າສຳມາມັກ ທາງດຳເນີນໄປທີ່ຖືກຕ້ອງ ໄປສູ່ໃສ? ໄປສູ່ໂລກຸດຕະລະກຸສົນ ໝາຍຄວາມວ່າໄປສູ່ຄວາມເປັນພະໂສດາບັນ ສະກະທາຄາມີ ອະນາຄາມີ ແລ້ວກໍບັນລຸຄວາມເປັນພະອະລະຫັນໃນທີ່ສຸດ. ເປັນທາງນີ້ ທາງດຽວ ຄືຄວາມເຂົ້າໃຈຖືກ ຄວາມເຫັນຖືກ. ທ່ານຊິຮູ້ດ້ວຍຕົນເອງ ແລ້ວກໍຄຳສອນຂອງພະພຸດທະເຈົ້າທັງໝົດນັ້ນ ມາລວມລົງຢູ່ໃນສ່ວນທີ່ເປັນກຸສົນນັ້ນ ລວມລົງໃນປັນຍາເດ້. ປັນຍາໃນຂັ້ນຂອງການຟັງ, ຟັງແລ້ວພິຈາລະນາໄຕ່ຕອງ, ຂັ້ນທີສອງ ພິຈາລະນາໄຕ່ຕອງແລ້ວ ຄວາມເຂົ້າໃຈຖືກ ຄວາມເຫັນຖືກເກີດຂຶ້ນຕາມລຳດັບ ຕາມລຳດັບນັ້ນ ກໍຄືທາງຕົງໄປສູ່ການດັບຄວາມເຫັນຜິດວ່າເປັນນິດຈັງ, ແຕ່ວ່າເຂົ້າໃຈຖືກເຫັນຖືກວ່າເປັນອະນິດຈັງ. ຊື່ວ່າອະນິດຈັງເປັນຊື່ທຳມະເດ້. ຖ້າທ່ານໄປຍຶດໝັ້ນຖືໝັ້ນວ່າເປັນອະນິດຈັງ, ແຕ່ທ່ານບໍ່ເຂົ້າໃຈສະພາບທີ່ຄຳວ່າອະນິດຈັງຫຸ້ມຢູ່ນັ້ນນະ, ກໍກາຍເປັນວ່າທ່ານກໍກັບໝູນໄປສູ່ຄວາມບໍ່ຮູ້ ດ້ວຍຄວາມເປັນເຮົາຈຳໄດ້ ຮູ້ວ່າເປັນອະນິດຈັງ. ແຕ່ໂດຍສະພາບຄວາມຈິງ ອັນທີ່ຄຳວ່າອະນິດຈັງຫຸ້ມຢູ່ນັ້ນນະ, ອະນິດຈັງແມ່ນຊື່ຂອງທຳມະ, ສະພາບທີ່ເປັນຈິງ ເປັນຄວາມເຂົ້າໃຈຖືກເຫັນຖືກໂດຍບໍ່ມີຊື່ ຕາມທີ່ຂ້ານ້ອຍປຽບທຽບໃຫ້ຟັງ ອຸປະມາໃຫ້ຟັງວ່າໄຟດັບ, ບໍ່ເວົ້າວ່າໄຟດັບ, ສະພາບທີ່ບໍ່ຍັງຢູ່ຂອງໄຟທີ່ດັບໄປແລ້ວເປັນຈັ່ງໃດ? ອັນນັ້ນແຫຼະເພິ່ນເອີ້ນວ່າອະນິດຈັງ. ຫຼືຄົນທີ່ຕາຍໄປແລ້ວ, ບັນພະບຸລຸດທັງຫຼາຍ ຫຼືວ່າຄົນທີ່ເຮົາຮູ້ຈັກທັງຫຼາຍ ຫຼືບໍ່ຮູ້ຈັກກໍຕາມ, ຕາຍໄປແລ້ວ ບໍ່ຍັງຢູ່ເລີຍດຽວນີ້. ສະພາບທີ່ເຮົາບໍ່ເວົ້າວ່າຕາຍໄປແລ້ວ ບໍ່ຍັງຢູ່, ແຕ່ວ່າສະພາບທີ່ບໍ່ເຫຼືອຢູ່ນັ້ນເປັນຈັ່ງໃດ? ເຂົ້າໃຈສະພາບອັນນັ້ນແຫຼະ ຄືສະພາວະທຳທີ່ເປັນຈິງວ່າເປັນອະນິດຈັງ. ນີ້ຄືອະນິດຈະສັນຍາ. ຫາກທ່ານສົງໄສວ່າການເຮັດອະກຸສົນ ຢ່າງທ່ານໂຈນເຄົ້າແດງທີ່ເພິ່ນຂ້າຄົນຕາຍ ຫຼືວ່າສູງສຸດຄືອົງຄຸລິມານນີ້ ເພິ່ນກໍຂ້າຄົນມາຫຼາຍ. ເມື່ອທ່ານເດີນທາງໄປຕາມນີ້ແລ້ວ ທ່ານໂຈນເຄົ້າແດງນັ້ນ ເພິ່ນບັນລຸຄວາມເປັນພະໂສດາບັນເດ້. ເພິ່ນຟັງທຳຂອງພະສາລີບຸດ ເພິ່ນບັນລຸຄວາມເປັນພະໂສດາບັນ. ຄັນເວົ້າວ່າຄວາມເປັນພະໂສດາບັນນີ້ ຄືຈັ່ງເປັນຊື່ເປັນຂັ້ນກໍແມ່ນຢູ່, ແຕ່ຄວາມເປັນຈິງຄືເພິ່ນຮູ້ຕາມຄວາມເປັນຈິງວ່າ ໂອ້ ກາຍນີ້ບໍ່ແມ່ນຕົວຕົນຂອງເຮົາເດ້ນີ້. ທິດຖິຄືຄວາມເຫັນຂອງທ່ານບໍລິສຸດໝົດຈົດແລ້ວ, ທ່ານປິດປະຕູອະບາຍໄດ້. ຄຳຖາມມີຢູ່ວ່າ ບາບກຳທີ່ເພິ່ນຂ້າຄົນນັ້ນ ເພິ່ນເປັນເພັດຊະຄາດຂ້າຄົນຕາຍນັ້ນ ບໍ່ໃຫ້ຜົນບໍ? ໃຫ້ຜົນ, ແຕ່ວ່າບໍ່ມີອານຸພາບສາມາດທີ່ເຮັດໃຫ້ເພິ່ນລົງອະບາຍໄດ້. ເປັນຫຍັງຈຶ່ງເປັນຈັ່ງຊັ້ນ? ຄັນຊິປຽບທຽບໃຫ້ເຫັນກໍຄືວ່າທ່ານມີປືນຢູ່ກະບອກໜຶ່ງ, ທ່ານກໍຍິງໄປໄດ້ປະມານຈັກ 100 ເມັດ. ທ່ານຍິງປຸ້ງໄປ ມັນກໍມີກຳລັງໄປ 100 ເມັດນັ້ນແຫຼະ. ແຕ່ວ່າອັນຜູ້ນີ້ເພິ່ນຢູ່ພຸ້ນ ຢູ່ອັນ 10,000 ເມັດ 20,000 ເມັດພຸ້ນນະ, ເພິ່ນຊິຕາຍບໍ່ລະ? ຊິຖືກເພິ່ນບໍ່ລະ? ກໍບໍ່ຖືກ. ຫຼືວ່າອັນຍິງປືນຂຶ້ນຟ້າ ຍິງໄປໄດ້ປະມານຈັກ 10 ກິໂລເມັດ, ແຕ່ວ່າເຮົານັ່ງຍົນຢູ່ພຸ້ນ ເຮົາໄປນັ່ງສູງຢູ່ພຸ້ນ ສູງກວ່າ 10 ກິໂລເມັດພຸ້ນເດ້. ຫຼືວ່າເຮົານັ່ງອັນຍານອະວະກາດອອກໄປນອກໂລກແລ້ວ ພົ້ນຈາກໂລກແລ້ວ ເຈົ້າຍິງໄປເຖາະ ຍິງຈັ່ງໃດມັນກໍບໍ່ຮອດແລ້ວ. ມີຄຳຖາມວ່າ ອັນປືນທີ່ເຄີຍຍິງມີແຮງຕາມນັ້ນ ມີກຳລັງຕາມນັ້ນນີ້ ກໍຍິງມີກຳລັງອອກຕາມນັ້ນບໍ່? ກໍມີຕາມນັ້ນແຫຼະ. ແຕ່ວ່າຜົນລະ? ຜົນກໍບໍ່ສາມາດທີ່ທຳລາຍບຸກຄົນນັ້ນໄດ້ ເພາະວ່າເພິ່ນໄປໄກແລ້ວເດ້. ແມ່ນອົງຄຸລິມານກໍຄືກັນ ເພິ່ນບັນລຸຄວາມເປັນພະອະລະຫັນແລ້ວນີ້ ເພິ່ນພົ້ນຈາກບຸນແລ້ວເດ້. ເພິ່ນພົ້ນຈາກບາບແລ້ວເດ້. ເພິ່ນດັບເຫດແຫ່ງທຸກ ຄືດັບອະວິຊຊາໄດ້ຢ່າງໝົດສິ້ນແລ້ວ. ເພິ່ນກໍບໍ່ເກີດອີກ. ອະກຸສົນທີ່ເພິ່ນເຄີຍເຮັດໄວ້ນັ້ນນີ້ ອະກຸສົນວິບາກນັ້ນກໍບໍ່ສາມາດທີ່ນຳເພິ່ນໄປສູ່ການເກີດອີກ ເພາະເພິ່ນດັບເຫດແຫ່ງເກີດໄດ້ແລ້ວ ຄືດັບອະວິຊຊາໄດ້ແລ້ວ. ຈັ່ງຊັ້ນ ທີ່ເຄີຍເຮັດບາບມາກໍດີ ເຮັດຄວາມບໍ່ດີມາກໍດີ ຄັນເຮົາບຳເພັນກຸສົນ ກຸສົນທີ່ປະກອບດ້ວຍປັນຍາ ດ້ວຍການຟັງພະທຳ ແລ້ວກໍພິຈາລະນາໄຕ່ຕອງ ເກີດຄວາມເຂົ້າໃຈເກີດຂຶ້ນ ສາມຂັ້ນຕອນຕາມທີ່ທ່ານນາງທອງເສງເພິ່ນເວົ້າ. ອັນນີ້ທີ່ມັນເກີດຂຶ້ນນີ້ ກໍຊິນຳໄປສູ່ການທີ່ໃຫ້ພົ້ນຈາກອະກຸສົນເຫຼົ່ານັ້ນໄດ້. ກໍໝາຍຄວາມວ່າອະກຸສົນເຫຼົ່ານັ້ນບໍ່ສາມາດທີ່ເຮັດໃຫ້ຈິດສຸດທ້າຍຂອງເພິ່ນນະ ທີ່ເພິ່ນປະກອບໂດຍກຸສົນທີ່ປະກອບດ້ວຍປັນຍານະ ແມ່ນຍັງບໍ່ບັນລຸຄວາມເປັນພະໂສດາບັນກໍຕາມ ໃນການທີ່ພິຈາລະນາໄຕ່ຕອງ ທີ່ເຄີຍຟັງຄວາມຈິງ ຟັງທຳມະ ພິຈາລະນາໄຕ່ຕອງດູໆ ຄວາມເຂົ້າໃຈຖືກ ຄວາມເຫັນຖືກ ຄືປັນຍາເກີດຂຶ້ນສະສົມທີລະເລັກທີລະນ້ອຍ ທີລະເລັກທີລະນ້ອຍເດ້ ມັນກໍຊິປະມວນຜົນ ຍົກຍອດໄປຂະນະຈິດຕໍ່ໆໄປເລື້ອຍໆ ເລື້ອຍໆ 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 ມີກຳລັງເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ. ນ. ຄືຕົ້ນໄມ້ທີ່ມັນເຄີຍໂນ້ມໄປ ອຽງໄປໃນທາງຊ້າຍ, ຕອນນີ້ນີ້ເຮົາດຶງມັນມາທາງຂວາໄດ້, ດຶງມາ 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 ມີກຳລັງຫຼາຍກວ່າ. ຕອນຮາກມັນຂາດແລ້ວ ມັນລົ້ມ ມັນກໍຊິບໍ່ກັບໄປທາງຊ້າຍເດ້, ມັນກໍຊິໄປທາງຂວາທີ່ເຮົາດຶງມານີ້ແຫຼະ. ອະກຸສົນທີ່ເຄີຍເຮັດໄວ້ນັ້ນນະ ມັນຍັງບໍ່ໃຫ້ໂອກາດ ເພາະວ່າມັນບໍ່ມີກຳລັງພໍ. ສ່ວນກຸສົນທີ່ເຮົາເຮັດໄວ້ ໂດຍສະເພາະກຸສົນທີ່ປະກອບດ້ວຍປັນຍາ ມີກຳລັງຫຼາຍກວ່າໃນສ່ວນເຫຼົ່ານີ້ນີ້ ຈິດສຸດທ້າຍເກີດຂຶ້ນດ້ວຍກຸສົນທີ່ປະກອບດ້ວຍປັນຍາອັນນັ້ນນີ້ ກຸສົນວິບາກນຳໄປສູ່ການປະຕິສົນທິ ກໍຊິນຳໄປສູ່ການເກີດໃນສຸຄະຕິເດ້, ເກີດເປັນມະນຸດ, ເກີດເປັນເທວະດາໃນຫົກຊັ້ນ ຊັ້ນໃດຊັ້ນໜຶ່ງ. ອັນນີ້ກໍມີໃນພະສູດທີ່ເພິ່ນສະແດງໄວ້ໃນຫຼາຍແຫ່ງ ວ່າການສະສົມກຸສົນເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນ ກໍບໍ່ແມ່ນວ່າເປັນການລ້າງບາບເດ້. ບາບອະກຸສົນທີ່ເຮັດໄວ້ນັ້ນກໍສະສົມໃນຈິດນັ້ນແຫຼະ, ແຕ່ວ່າບໍ່ມີໂອກາດທີ່ໃຫ້ຜົນເດ້. ອັນນີ້ເຂົາກຳລັງຫຼາຍກວ່າ, ເຂົາແຮງກວ່າ, ກໍນຳໄປສູ່ການເກີດໃນສຸຄະຕິໄດ້ຕາມລຳດັບ. ອັນນີ້ໃນລະດັບທຳມະດາ, ຍັງບໍ່ທັນເຖິງຂັ້ນການບັນລຸຄວາມເປັນພະໂສດາບັນເດ້. ແຕ່ຄັນສະສົມໄປ ບັນລຸຄວາມເປັນພະໂສດາບັນໄດ້ຕາມລຳດັບ ຕາມລຳດັບນີ້ ກໍມີຜົນ ມີອານິສົງ ເພາະວ່າມີແຮງ ມີກຳລັງຫຼາຍ, ພົ້ນຈາກໂລກນີ້ແລ້ວ ເອີ້ນວ່າເປັນໂລກຸດຕະລະແລ້ວ. ອະກຸສົນເຫຼົ່ານັ້ນໃຫ້ຜົນບໍ່? ກໍໃຫ້ຜົນ, ແຕ່ວ່າບໍ່ເຖິງ, ບໍ່ສາມາດທີ່ມີອິດທິພົນໃຫ້ເພິ່ນຕ້ອງໄປເກີດໃນອະບາຍໄດ້, ເພິ່ນພົ້ນໄປແລ້ວນະ. ກໍໂດຍປະມານນີ້ແຫຼະ ອັນທີ່ຂ້ານ້ອຍເວົ້າໃຫ້ຟັງ. ກໍບໍ່ຮູ້ວ່າທ່ານອື່ນທີ່ມີຫຍັງທີ່ຊັກຖາມເພີ່ມເຕີມບໍ່? ຄັນມີກໍເຊີນເດີ ຫຼືວ່າມີຄວາມຄິດ ມີແງ່ມຸມຕ່າງໆ ທີ່ເວົ້າໃຫ້ກັນຟັງ ເຜີຍແຜ່ ແລ້ວກະຊ່ອຍກັນໃຫ້ເກີດຄວາມເຂົ້າໃຈຖືກ ຄວາມເຫັນຖືກອີກ ກະເຊີນ. ໂດຍ ກາບຂອບໃຈທ່ານອາຈານຫຼາຍໆເຈົ້າ. ມີພີ່ນ້ອງທ່ານອື່ນຢາກຖາມຂໍ້ໂຕນີ້ຄືນບໍ່? ມີບ່ອນໃດຢາກເຂົ້າໃຈເພີ່ມບໍ່ເຈົ້າ? ຖາມອາຈານຕື່ມບໍ່ເຈົ້າ? ຫຼືວ່າມີຜູ້ໃດຊິໃຫ້ຄວາມເຫັນຕື່ມບໍ່ເຈົ້າ? ເຮົາກໍຄືຊິພໍໄດ້ຮູ້ນັ້ນນະເຈົ້າ ແດ່ລະເນາະ ໂຕຂໍ້ໜຶ່ງນີ້ ອະນິດຈະສັນຍາ. ສ່ວນວ່າຈະເຂົ້າໃຈສະພາວະໂຕນີ້ໄດ້ ກໍເຮົາກໍຕ້ອງໄດ້ໄປປະຕິບັດທຳເນາະ ໄດ້ໄປໄຕ່ຕອງ ໄດ້ປະຕິບັດທຳດ້ວຍຕົວເຮົາເອງຕື່ມເນາະ ທີ່ຈະໄດ້ເຂົ້າໃຈເຖິງໂຕນີ້ໄດ້ ເຊິ່ງເຂົ້າໃຈວ່າເປັນແບບນັ້ນ. ລະເຮົາຄ່ອຍເອົາໄປພິຈາລະນາເອງເນາະ. ຜ່ານໄປຂໍ້ສອງເລີຍບໍ່ເຈົ້າ? ຖ້າຫາກວ່າຍັງບໍ່ມີຜູ້ໃດເພີ່ມ ຫຼືວ່າບໍ່ມີໃຜຖາມ ເຊິ່ງຂໍຜ່ານໄປຂໍ້ສອງເລີຍເນາະ. ຂໍ້ໜຶ່ງນີ້ໃຫ້ເຮົາເອົາໄປໄຕ່ຕອງເອງ ເອົາໄປປະຕິບັດທຳເອງເນາະ. ຂໍອະນຸຍາດຜ່ານຂໍ້ສອງເລີຍເດີ. ຂໍ້ສອງນີ້ແມ່ນອະນັດຕະສັນຍາ ອະນັດຕະສັນຍາ ຖືກບໍ່ຄະນີ້? ອະນັດຕະສັນຍາແມ່ນບໍ່ທ່ານອາຈານ? ຂໍ້ສອງ ເຊິ່ງຢ້ານອ່ານຜິດ. ແມ່ນໆ ອະນັດຕະສັນຍາ ແປວ່າຄວາມຈຳໝາຍວ່າບໍ່ມີໂຕຕົນ. ຖືກຕ້ອງແລ້ວ. ເຊີນທ່ານນາງທອງເສງ. ອະນັດຕະສັນຍາ ໃຫ້ເຫັນວ່າຮ່າງກາຍ, ອາລົມ ແລະ ສິ່ງຕ່າງໆ ບໍ່ແມ່ນຕົວຕົນທີ່ແທ້ຈິງ. ໝາຍຄວາມວ່າ ໃຫ້ຮູ້ວ່າສະພາວະທຳໂຕທີ່ເຮົາຫຼົງ ເຮົາຢູ່ທຸກມື້ນີ້ແມ່ນນາມສົມມຸດເນາະ, ບໍ່ແມ່ນຕົວຕົນທີ່ແທ້ຈິງຂອງເຮົາ. ທຸກຂະນະ ທຸກຂະນະທີ່ວ່າເຮົາດຳລົງຊີວິດນີ້ແມ່ນນາມສົມມຸດ, ມີຈິງໃນນາມສົມມຸດທຸກຂະນະ, ເຊິ່ງເປັນເລື່ອງລາວ ທຸກກະທົບສຳຜັດແມ່ນມີຈິງໃນນາມສົມມຸດ. ນາມສົມມຸດໂຕນີ້ກໍຄືຄວາມວ່າງເປົ່ານັ້ນແຫຼະ, ບໍ່ມີເຮົາ, ບໍ່ມີຈິງ. ເຊິ່ງໂຕນີ້ເຮົາກໍຮູ້ຢ່າງບໍ່ສົງໄສແລ້ວ ເພາະວ່າເຮົາໄດ້ສຶກສາມາລະ. ແຕ່ວ່າຈະເຂົ້າເຖິງໂຕນັ້ນໄດ້ຈັ່ງໃດກໍຄືເກົ່າ, ເຊິ່ງກໍຂໍຢ້ຳວ່າຕ້ອງໄດ້ໄປໄຕ່ຕອງຄືນ ໃຫ້ເຫັນສະພາວະທຳທຸກຂະນະທີ່ມີການເກີດດັບນັ້ນແຫຼະ ຄືຂໍ້ໜຶ່ງແຫຼະ ອະນິດຈະສັນຍາໂຕນັ້ນແຫຼະ ໄດ້ໄປໄຕ່ຕອງຄືນ ຈຶ່ງວ່າຈະເຫັນ. ເຮົາຊິມາສັງເກດນຳກັນ ແລະ ໄຕ່ຕອງນຳກັນ ຂໍ້ສອງນີ້ ອະນັດຕະສັນຍານີ້ ກໍນອນຢູ່ໃນ ເວົ້າເລື່ອງຮ່າງກາຍເນາະ ຫຼືວ່າເວົ້າເລື່ອງກິນອາຫານເລີຍເນາະ, ເວົ້າເລື່ອງໂພຊະນາການອາຫານ, ເວົ້າເລື່ອງລົດນ້ຳໜັກ ກໍມີແຕ່ປີ 2500 ກວ່າປີມາກ່ອນ ກໍຍັງ ເພິ່ນກໍກ່າວເຖິງການລົດນ້ຳໜັກຢູ່ຄືກັນ, ເຊິ່ງມັນກໍເປັນຄວາມຈຳເປັນໃນການເບິ່ງສຸຂະພາບແຕ່ລະມື້ ແລ້ວກໍກ່ຽວໃນການສັນຍານ 10 ປະການນີ້ແຫຼະ. ໂຕນີ້ກໍມີໃນຫັ້ນ ຖ້າເຮົາບໍ່ຮູ້ຕາມຄວາມເປັນຈິງ ແລ້ວເຮົາຈະກິນອາຫານເປັນແບບໃດຫັ້ນນະ. ເຮົາມີພະສູດອ່ານເດ້ ເລື່ອງລົດນ້ຳໜັກ ໃຫ້ເອື້ອຍສີສົມພອນອ່ານ. ເອື້ອຍສີສົມພອນພ້ອມບໍ່ເອື້ອຍ? ໂດຍ ສະບາຍດີນ້ອງເສງ. ສະບາຍດີເອື້ອຍ. ອ່ານລົດນ້ຳໜັກເນາະເອື້ອຍເນາະ. ເປັນສອງຕອນບໍ່ ຫຼືວ່າຈັ່ງໃດ? ອ່ານໝົດເລີຍໄດ້ບໍ່ເອື້ອຍ? ຍາວໂພດບໍ່? ອ່ານໝົດເລີຍເນາະ ອ່ານໝົດເລີຍ ເພາະວ່າຈະໄດ້ໄຕ່ຕອງເລີຍ ເພາະເປັນບົດດຽວເດ້ ແມ່ນບໍ່? ບົດລົດນ້ຳໜັກ. ໂອເຄ ດຽວເອື້ອຍລອງເບິ່ງ. ເຈົ້າ ຂອບໃຈເອື້ອຍຫຼາຍໆເຈົ້າ. ວິທີລົດນ້ຳໜັກມາຕັ້ງແຕ່ສະໄໝພຸດທະການກວ່າ 2600 ປີມາແລ້ວ ປາກົດໃນສັງຍຸດຕະນິກາຍ ຄາຖາທະວັກ 3 ໂທນະປະກະສູດ ຄາຖາການບໍລິໂພກອາຫານຫຼາຍ. ພະຜູ້ມີພະພາກເຈົ້າປະທັບຢູ່ກຸງສາວັດຖີ ສະໄໝນັ້ນ ພະເຈົ້າກະເສນທິໂກສົນສະເຫວີຍພະສຸທາຫານ ຫຸງດ້ວຍເຂົ້າສານ 1 ຖະນະ ສະເຫວີຍແລ້ວຊົງອຶດອັດ ສະເດັດໄປເຂົ້າເຝົ້າພະຜູ້ມີພະພາກເຈົ້າ ຖວາຍບັງຄົມພະຜູ້ມີພະພາກເຈົ້າ ແລ້ວປະທັບນັ່ງ ນະ ທີ່ຄວນສ່ວນຂ້າງໜຶ່ງ. ພາຍຫຼັງນັ້ນ ພະຜູ້ມີພະພາກເຈົ້າຊົງຊາບວ່າ ພະເຈົ້າປະເສນທິໂກສົນນັ້ນໄດ້ສະເຫວີຍແລ້ວຊົງອຶດອັດ ຈຶ່ງໄດ້ພຸດທະດຳລັດຄາຖານີ້ໃນເວລານັ້ນວ່າ ມະນຸດຜູ້ມີສະຕິຢູ່ທຸກເມື່ອ ຮູ້ຈັກປະມານໃນໂພຊະນາຫານທີ່ໄດ້ມາ ຍ່ອມມີເວທະນາເບົາບາງ ເຂົາຍ່ອມເຖົ້າແກ່ຊ້າ ອາຍຸຍືນ. ສະໄໝນັ້ນ ມະຫາດເລັກໜຸ່ມຊື່ສຸທັດສະນະ ຢືນຢູ່ເບື້ອງຫຼັງພະເຈົ້າປະເສນທິໂກສົນ. ລຳດັບນັ້ນ ພະເຈົ້າປະເສນທິໂກສົນຈຶ່ງຕັດເອີ້ນສຸທັດສະນະມາຮັບສັ່ງວ່າ ມາເລີຍສຸທັດສະນະ ເຈົ້າຈົ່ງຮຽນຄາຖານີ້ໃນຄ່ຳ ໃນສຳນັກພະຜູ້ມີພະພາກເຈົ້າ ແລ້ວຈົ່ງກ່າວໃນເວລາເຮົາບໍລິໂພກອາຫານ. ອັນໜຶ່ງ ເຮົາຈະໃຫ້ຄ່າອາຫານແກ່ເຈົ້າວັນລະ 100 ກະຫາປະນະທຸກວັນ. ສຸທັດສະນະມາຮັບສະໜອງພະດຳລັດພະເຈົ້າປະເສນທິໂກສົນວ່າ ພະມະຫາກະລຸນາຢ່າງຍິ່ງພະເຈົ້າຂ້າ. ດັ່ງນັ້ນ ແລ້ວຮຽນຄາຖານີ້ໃນສຳນັກພະຜູ້ມີພະພາກເຈົ້າ ແລະ ເວົ້າໃນເວລາທີ່ພະເຈົ້າປະເສນທິໂກສົນສະເຫວີຍອາຫານ. ມະນຸດຜູ້ມີສະຕິຢູ່ທຸກເມື່ອ ຮູ້ຈັກປະມານໃນໂພຊະນາຫານທີ່ໄດ້ມາ ຍ່ອມມີເວທະນາເບົາບາງ ເຂົາຍ່ອມແກ່ຊະລາຢູ່ອາຍຸຍືນ. ຄັ້ງນັ້ນ ພະເຈົ້າປະເສນທິໂກສົນຊົງດຳລົງຢູ່ໂດຍມີພະກະຍາຫານ 1 ຖະນະເຂົ້າສຸກເປັນຢ່າງມາກເປັນລຳດັບມາ. ໃນລຳດັບຕໍ່ມາ ພະເຈົ້າປະເສນທິໂກສົນມີພະວໍລະກາຍກະປີ້ກະເປົາດີ ຊົງລູບພະວໍລະກາຍຝ່າຍດ້ວຍຝາພະຫັດ ຊົງເປ່ງພະອຸທານນີ້ໃນເວລານັ້ນວ່າ ພະຜູ້ມີພະພາກເຈົ້າ ພະອົງນັ້ນຊົງອະນຸເຄາະເຮົາດ້ວຍປະໂຫຍກທັງສອງ ຄືປະໂຫຍກປັດຈຸບັນ ແລະ ປະໂຫຍກພາຍໜ້າ. ອັນນີ້ກໍຍັງບໍ່ມີຄວາມເຂົ້າໃຈຊັດເຈນເນາະ. ນ້ອງເສັງມີຄວາມຄິດເຫັນວ່າຈັ່ງໃດໃນການທີ່ໄດ້ອ່ານມາແລ້ວນີ້? ໂດຍ ເສັງເຫັນວ່າການບໍລິໂພກອາຫານກໍຕ້ອງມີສະຕິຫັ້ນນະ. ຄືພະພຸດທະສາສະໜາເພິ່ນບໍ່ໄດ້ໃຫ້ເຮົາອົດອາຫານ ແຕ່ວ່າສອນໃຫ້ກິນອາຫານເພື່ອວ່າໃຫ້ຈິດກັບຮ່າງກາຍນະຢູ່ນຳກັນໄດ້. ກິນເພື່ອໂພຊະນາການ ເພື່ອໃຫ້ຮ່າງກາຍເຮົາກັບຈິດເຮົາເຂົ້າກັນໄດ້ ເພື່ອວ່າໃຫ້ສ້າງປະໂຫຍດໃຫ້ຮ່າງກາຍນີ້ ແລ້ວກໍໃຫ້ເປັນມີຈິດທີ່ວ່າຈະເມດຕາ ເພື່ອແບບວ່າຮ່າງກາຍເຮົາຈະສ້າງເປັນປະໂຫຍດຕໍ່ຮ່າງກາຍນີ້ ແລ້ວກໍມີພະລັງທີ່ວ່າຈະເຮັດປະໂຫຍດຕໍ່ຜູ້ອື່ນ ຫຼືວ່າມີເມດຕາຕໍ່ຜູ້ອື່ນໄດ້ ໄດ້ສ້າງຄຸນງາມຄວາມດີ ກິນເພື່ອຈັ່ງສິ່ງເຫຼົ່ານີ້ໃຫ້ມີພະລັງ. ເສັງເຂົ້າໃຈວ່າຈັ່ງຊັ້ນ ຕາມເອື້ອຍອ່ານມາເນາະ. ເຮົາມີຄວາມເມດຕາຕໍ່ຜູ້ອື່ນ ມີພະລັງຫັ້ນແຫຼະ ຕໍ່ຕາຜູ້ອື່ນໄດ້ ໄດ້ຊ່ອຍຕົວເອງ ຊ່ອຍຜູ້ອື່ນໄດ້. ກິນເພື່ອເປັນປະໂຫຍດນະ ຮ່າງກາຍເຮົາຈະແຂງແຮງ ຈະຍືນຍາວໄດ້ນະ. ກໍຄື ກໍມີພະສູດໜຶ່ງເດ້ ທີ່ເຄີຍໄດ້ຍິນອາຈານເພິ່ນເນາະ ເວົ້າໃຫ້ຟັງ ເລື່ອງທີ່ວ່າ ມີສອງຜົວເມຍ ແລ້ວມີລູກນ້ອຍ ລູກນ້ອຍໄປຫຼົງຢູ່ໃນທະເລຊາຍນະ ນ້ຳໝົດ ອາຫານໝົດ ແລ້ວລູກລະຕາຍ ແລ້ວເພິ່ນລະ ເພື່ອຄວາມຢູ່ລອດນະ ເພື່ອຄວາມຢູ່ໄດ້ນະ ລະກິນລູກນະ ເພາະວ່າເພື່ອໃຫ້ຊີວິດຍັງເດ້. ກິນລູກກໍບໍ່ແມ່ນວ່າກິນແລ້ວຊິກິນແຊບ ບໍ່ ກໍກິນດ້ວຍຄວາມ ເພື່ອວ່າໃຫ້ຢູ່ລອດຊື່ໆຫັ້ນນະ. ບໍ່ໄດ້ກິນເພື່ອໃຫ້ຢູ່ລອດ ບໍ່ໄດ້ກິນເພື່ອຄວາມວ່າຢາກ ຫຼືວ່າບໍ່ໄດ້ກິນວ່າແບບເພື່ອໃຫ້ຢູ່ລອດນັ້ນນະເຈົ້າ. ເພິ່ນກໍຢາກໃຫ້ເຮົາກິນອາຫານເປັນແບບນັ້ນ ກິນເພື່ອສົມຄວນກັບຮ່າງກາຍຫັ້ນນະ. ກະມີເລື່ອງຮ່າງກາຍເຮົາ ມັນກະມີກິນອາຫານ ມີແບບຢາກກິນແບບຜັດສະ ສ່ວນຫຼາຍກະຢາກກິນແບບຜັດສະ ໝາຍເຖິງເສັງ ໝາຍຕົວເຮົາເອງນີ້ນະ ຢາກກິນອັນແຊບ ກິນແຊບ ຢາກກິນອາຫານລົດຊາດແຊບ ອີກ ງາມ ຫອມ ຫວານຊີ້ ກິນແບບບໍ່ມີສະຕິຫັ້ນນະ ກິນແບບກິນຫຼາຍ ແລ້ວກິນບໍ່ມີສະຕິ ແລ້ວກໍເລີຍແບບ ມັນຈະສົ່ງຜົນທີ່ບໍ່ດີຕໍ່ຮ່າງກາຍ. ແລ້ວພະພຸດທະເຈົ້າເພິ່ນກໍຈະສອນໃຫ້ກິນແບບມີສະຕິ ໃຫ້ຮູ້ຕາມຄວາມເປັນຈິງວ່າ ກິນເພື່ອສຸຂະພາບດີ ເພື່ອຢູ່ໄດ້ຫັ້ນນະ. ເພິ່ນກໍເຂົ້າໃຈຢູ່ ຫາກບໍ່ຮູ້ອະທິບາຍ ແຕ່ວ່າຫາກເຫັນວ່າເປັນແບບນັ້ນ ແລ້ວກໍຄືມັນກໍຕົວໜຶ່ງເປັນຜັດສະ ກໍຄືມະໂນອາຫານຕົວໜຶ່ງອີກເດ້. ໃນຈິດເຮົາໄດ້ເຫັນວ່າມີອາຫານທີ່ ອາຫານໜຶ່ງທີ່ເປັນມະໂນອາຫານກໍມີເດ້ ມາໃສ່ຮ່າງກາຍເຮົານີ້ກໍ ຕົວນີ້ກໍມະໂນອາຫານກໍຄືຢາກເດັ່ນນີ້ນະ ກໍແມ່ນເດ້ນີ້ນະ ຢາກເດັ່ນ ຢາກດັງ ຢາກລວຍ ຢາກຕັ້ງໃຈແບບວ່າເຮັດໃຫ້ສົມປາດຖະໜາ ກໍເລີຍເຮັດທຸກຢ່າງຕາມຄວາມຕ້ອງການ ບາງເທື່ອກໍເຮັດດີແດ່ ເຮັດບໍ່ດີແດ່ ຕ່າງໆ ລະເພື່ອຄວາມຕອບສະໜອງຄວາມຕ້ອງການຂອງຕົວເອງ ຊຶ່ງເຮົາບໍ່ຮູ້ຕາມຄວາມເປັນຈິງ ເຮັດຕາມຄວາມມີເຮົານະ. ເພາະວ່າມື້ກີ້ນີ້ເອື້ອຍພອນອ່ານມາກໍແບບ ອ່ານວ່າບໍລິໂພກອາຫານບໍ່ມີສະຕິເດ້ເນາະ ກໍຖືວ່າສິ່ງເຫຼົ່ານີ້ກໍແມ່ນລຸກຂຶ້ນມາເຮັດໂດຍຄວາມເປັນເຮົາ ລຸກຂຶ້ນມາເຮັດໂດຍບໍ່ມີສະຕິຫັ້ນນະ ເຮັດທຸກຢ່າງເພື່ອໃຫ້ໄດ້ມາຕາມຄວາມຕ້ອງການ ກໍເລີຍວ່າບໍ່ຮູ້ຕາມຄວາມເປັນຈິງຫັ້ນແຫຼະ ວ່າຄວາມເປັນຈິງມັນສວນທາງກັບຄວາມຕ້ອງການຂອງເຮົາຫັ້ນນະ. ເປັນລົດຊາດອາຫານນີ້ກໍກິນເຂົ້າໄປຫຼາຍໆ ກິນໄດ້ຕະຫຼອດ ສະສົມໄປເລື້ອຍ ຮ່າງກາຍກໍຈະບໍ່ດີ ມີຜົນກະທົບຈາກການກິນລົດຊາດນີ້ແຫຼະ ເພາະວ່າເຮົາບໍ່ຮູ້ຕາມຄວາມເປັນຈິງເດ້ເນາະ ສະສົມໄປແລ້ວກໍເຮັດໃຫ້ຫຼົງຫັ້ນແຫຼະ ເຮັດໃຫ້ຫຼົງໃນລົດຊາດ ແລະ ຫຼົງຫຼາຍຢ່າງ ແລ້ວກະສິ່ງເຫຼົ່ານີ້ມັນກໍຈະເຮັດໃຫ້ມີການສ້າງພົບສ້າງຊາດຄືກັນເດ້ ເຮັດເກີດ ມີການເກີດ ມີການຫຍັງຕາມຄວາມສະສົມຂອງເຮົາແຫຼະ ເປັນອັນເຂົ້າໃຈວ່າເປັນແບບນີ້ນະ ຕ້ອງໃຫ້ຜູ້ອື່ນຊ່ອຍກັນຟັງ ແລ້ວກະໄຕ່ຕອງ ໄຕ່ຕອງຕອນນີ້ເຈົ້າ ຖ້າຫາກເຮົາໄດ້ໄຕ່ຕອງເພີ່ມອີກ ອາດຈະເຂົ້າໃຈກວ່ານີ້ເຈົ້າ ໃຫ້ຍາດພີ່ນ້ອງໃນກຸ່ມເຮົາຊ່ອຍກັນໄຕ່ຕອງເພີ່ມເຈົ້າ ຍັງອີກ 10 ນາທີ ຫຼືວ່າໃຫ້ຜູ້ໃດກໍໄດ້ເຈົ້າ ຂໍຄວາມເມດຕາຊ່ອຍກັນໄຕ່ຕອງຕົງນີ້ນະ ຫຼືວ່າໃຫ້ອາຈານເພິ່ນອະທິບາຍ ຍັງອີກ 10 ນາທີ ເຮົາກໍໄປຕໍ່ຊົ່ວໂມງໜ້າກໍໄດ້ ແຕ່ວ່າຊົ່ວໂມງນີ້ກໍໃຜຈະໄຕ່ຕອງຊ່ອຍບໍ່? ອັນຂໍເອື້ອຍ ອັນ ເອື້ອຍສະຄອນນັ້ນນະ ເອື້ອຍສິລາລັກເຮົານັ້ນເນາະ ໄຕ່ຕອງໃຫ້ຊ່ອຍແດ່ເອື້ອຍ. ເຈົ້າ ອັນ ກະ ອັນ ໄດ້ຟັງມາເນາະ ກະຫວ່າງຫັ້ນເຮົາຍັງເວົ້າເຖິງໃນເລື່ອງອະນັດຕະສັນຍາຢູ່ໃນເລື່ອງນີ້ ແຕ່ວ່າກະເຮົາໄດ້ມາເວົ້າເລື່ອງນີ້ ເອື້ອຍກະມານັ່ງນຶກຂຶ້ນໄດ້ວ່າ ນີ້ເນາະ ມັນກະມາ ຄັນເຮົາຊິພິຈາລະນານຳກັນເນາະ ໃນເລື່ອງວ່າ ໃນເລື່ອງການພິຈາລະນາ ການມີສະຕິໃນອັນພະສູດທີ່ຍົກມານີ້ ກັບເລື່ອງຄວາມເປັນອະນັດຕະສັນຍາຕ່າງໆ ມັນກະມາສອດຄ່ອງກັນຢູ່ວ່າ ໃນຄວາມເປັນ ຄວາມຈຳນີ້ເນາະ ສັນຍາກະແມ່ນຢູ່ວ່າເຮົາ ມັນເກີດກັບເຮົາຢູ່ຕະຫຼອດ ແຕ່ວ່າມັນກະຈຳວ່າມັນຍ້ອນວ່າມັນມີໂຕຕົນ ທີ່ທ່ານອາຈານເພິ່ນກະ ຈິງໆ ເພິ່ນກະເວົ້າໂຮມຈາກຂໍ້ 1 ມາຂໍ້ 2 ແລ້ວນີ້ເນາະ ທີ່ເພິ່ນອະທິບາຍຫວ່າງຫັ້ນ. ແລ້ວບັດນີ້ພໍນ້ອງເສັງມາເວົ້າເລື່ອງວ່າໃນ ຍົກພະສູດໃນເລື່ອງກ່ຽວກັບການທີ່ມີສະຕິໃນການບໍລິໂພກອາຫານຂຶ້ນມານີ້ ແລ້ວກະຍ້ອນ ກະນຶກພິຈາລະນາໄປເຖິງຍ້ອນວ່າຄວາມມີຕົວຕົນຂອງເຮົາ ຂໍໂທດຂ້ານ້ອຍ ມີສຽງມາລົບກວນນິດໜຶ່ງ. ອັນ ກະເລີຍນຶກຂຶ້ນໄດ້ວ່າ ມັນຄວາມມີຕົວຕົນນີ້ລະເນາະ ມັນກະ ລະກະຄວາມຢາກອີ່ຫຍັງຕ່າງໆນີ້ນະ ທີ່ໃຫ້ເຮົາ ອັນພະສູດນີ້ເພິ່ນຍົກໃຫ້ເຮົາມາໃນເລື່ອງວ່າໃຫ້ເຮົາມີສະຕິໃນການບໍລິໂພກອາຫານຕ່າງໆ ອັນຊິວ່າເປັນເລື່ອງລົດນ້ຳໜັກກະໄດ້ ຫຼືວ່າເປັນເລື່ອງການ ອັນ ພິຈາລະນາສິ່ງທີ່ເຮົາກິນຢູ່ນີ້ ເພາະວ່າເຄີຍໄດ້ຍິນມາໃນອີກ ອັນ ໃນພະສູດອື່ນຄືກັນ ຫຼືເລື່ອງລາວຕ່າງໆຢູ່ໃນພະໄຕປິດົກມາວ່າ ພະພຸດທະເຈົ້າຈິງໆນີ້ເພິ່ນເກືອບຊິອອກວິໄນຂໍ້ສຳຄັນໃນເລື່ອງອາຫານມາເດ້. ອັນ ເພາະວ່າເລື່ອງອາຫານນີ້ ມັນເປັນເລື່ອງການດຳເນີນຊີວິດເນາະ ແລ້ວກໍເປັນເລື່ອງທີ່ຄົນເຮົານີ້ຊິຫຼົງໄດ້ງ່າຍທີ່ສຸດຫັ້ນນະ. ນີ້ໃນເລື່ອງນີ້ກໍເລື່ອງວ່າພະເຈົ້າປະເສນທິໂກສົນນີ້ ເພິ່ນກໍຄືຊິເປັນຜູ້ມັກບໍລິໂພກອາຫານຫັ້ນນະ ເພິ່ນເວົ້າເຖິງໜຶ່ງທະນານເຂົ້າ ແຕ່ວ່າຕອນແລກນັ້ນ ໃນບົດແລກບໍ່ຮູ້ວ່າເພິ່ນຊິເວົ້າເຖິງວ່າ ຈັກທະນານເຂົ້າສຸກຫຼືບໍ່ຫັ້ນນະ. ທະນານໜຶ່ງນີ້ ກະຊິວ່າປະມານລິດໜຶ່ງຈັ່ງຊັ້ນເນາະ ກະຫຼາຍເຕີບຢູ່ເດ້. ຄັນຊິວ່າຫຼາຍກະຫຼາຍ ຄັນຊິວ່າບໍ່ຫຼາຍກະຫຼາຍ ແຕ່ວ່າພໍເພິ່ນບໍລິໂພກແລ້ວນີ້ ເພິ່ນກະເກີດມີຄວາມອຶດອັດ ເພິ່ນບໍ່ສຳບາຍກາຍ. ພະພຸດທະເຈົ້າເພິ່ນກະຕັດ ຍົກຄຳສອນຂຶ້ນມາວ່າໃຫ້ມີສະຕິ ກະຄືວ່າບໍ່ໃຫ້ເຮົາໄປຫຼົງໃນການກິນ ການຢູ່ຕ່າງໆ. ບັດຕະນີ້ ພໍພິຈາລະນາໄດ້ຈັ່ງຊັ້ນແລ້ວນີ້ ເພິ່ນກະໄດ້ນຳມາປະພຶດປະຕິບັດ ແລ້ວເພິ່ນກະມີຄວາມສະບາຍກາຍສະບາຍໃຈຂຶ້ນມາ ເປັນຂໍ້ທີ່ເຮົາໄດ້ ກະສາມາດທີ່ຊິນຳມາປະກອບໃນການໄຕ່ຕອງພິຈາລະນາໄດ້ອີກຄືກັນ ໃນການພາວະນາຂອງເຮົາ ເພາະວ່ານີ້ຄືຊີວິດປະຈຳວັນ ຊິສັງເກດໄດ້ເລີຍ ຕັ້ງແຕ່ຕື່ນຂຶ້ນມາ ຫຼືແມ່ນເຮົາເຮັດການເຮັດງານ ກະເພື່ອໄດ້ມາຢູ່ໄດ້ກິນ ແຄ່ປາກນີ້ປາກດຽວເທົ່ານັ້ນລະ ທີ່ເຮັດໃຫ້ໝູ່ເຮົານີ້ຕ້ອງດີ້ນລົນຂົນຂວາຍທຳມາຫາກິນ ມີອາຊີບການງານຕ່າງໆ ເພື່ອຊິມາເອົາໃສ່ປາກນ້ອຍໆນີ້ ຊຶ່ງບໍ່ເຄີຍອີ່ມເຄີຍພໍຈັກເທື່ອ. ຕັ້ງແຕ່ນ້ອຍເກີດມາ ອູແວອູແວມາ ກະຕ້ອງໄດ້ກິນນົມ ກະຈົນວ່າຈົນມື້ກິນບໍ່ໄດ້ ກະຄືມື້ເຮົາໝົດລົມຫາຍໃຈໄປ. ແຕ່ວ່າເຮົາຊິຢູ່ຈັ່ງໃດ ເຮົາຈັ່ງຊິມີສະຕິ? ເຮົາຊິຢູ່ເພື່ອຊິກິນ ຫຼືວ່າກິນເພື່ອຢູ່ ຄືນ້ອງເສັງວ່ານີ້ ເໝືອນຊິມີເລື່ອງເລົ່າຢູ່ໃນພະໄຕປິດົກວ່າ ໃຫ້ກິນເໝືອນທີ່ເວລາເຮົາກິນເຂົ້ານີ້ ໃຫ້ເໝືອນນຶກເຖິງຕອນທີ່ວ່າ ເໝືອນເຮົາກິນເນື້ອລູກຈັ່ງຊີ້ຫັ້ນນະ ທີ່ເພິ່ນຍົກຕົວຢ່າງວ່າໃຫ້ລະມັດລະວັງ ກະເພື່ອທັງສຸຂະພາບເຮົານຳ ແລ້ວກະອີກຢ່າງກະເປັນການພິຈາລະນາທຳມະທີ່ເລິກເຊິ່ງອີກຫຼາຍໆຢ່າງຢູ່ໃນຂະນະທີ່ເຮົາກິນ ເພາະມັນມີຄວາມໂລບ ມັນແຊບ ເຮົາກະຢາກກິນຫຼາຍຈັ່ງຊີ້ຫັ້ນນະ. ພໍເວົ້າເລື່ອງນີ້ກະຂໍອະນຸຍາດວ່າ ເພາະຄູບາອາຈານເພິ່ນເວົ້າ ທ່ານອາຈານສະຫງົບເພິ່ນ ຄຸນພໍ່ເພິ່ນຖາມເລື່ອງທຸລຽນເນາະ ຂ້ານ້ອຍກະໄດ້ມີໂອກາດວ່າ ອຸ້ຍ ມັນມີຫຼາຍ ກະແມ່ນຢູ່ ກິນອັນວ່າຂອງເຮົາແລ້ວ ມັນມີສາຍພັນໜຶ່ງ ບັດຕະນີ້ກະຢາກຮູ້ເດ້ວ່າສາຍພັນອື່ນຍັງມີ ມັນຊິມີເປັນລົດຊາດຈັ່ງໃດ ຈັ່ງຊີ້ຫັ້ນນະ ກະເກີດຄວາມຢາກ ຄວາມຢາກຮູ້ ກິນແລ້ວ ໂຕນັ້ນແຊບ ໂຕນັ້ນບໍ່ແຊບ ຈັ່ງຊີ້ຫັ້ນນະ ຫຼືໂຕນັ້ນແຊບກວ່າ ໂຕນີ້ແຊບແລ້ວ ໂຕນັ້ນແຊບກວ່າໂຕນີ້ອີກ ມັນກະເລີຍ ພໍນ້ອງເສັງຍົກເລື່ອງນີ້ຂຶ້ນມາ ກະເລີຍມານັ່ງຄິດເຖິງເຈົ້າຂອງວ່າ ໂອ້ ມັນແມ່ນອີ່ຫຼີວ່າ ເຮົາຄັນບໍ່ມີສະຕິນີ້ ມັນກະເຮັດໃຫ້ໂລພະຂຶ້ນມາຕະເຫຼີດເປີດເປີງໄດ້ຫຼາຍຄືກັນ ດີບໍ່ດີກະໄປກ່ຽວຂ້ອງກັບເລື່ອງສຸຂະພາບຂອງເຮົາ ເຮັດໃຫ້ເຮົາອ້ວນບໍ່ ເຮັດໃຫ້ເຮົາອຶດອັດບໍ່ ຈັ່ງຊີ້ຫັ້ນນະ ດີບໍ່ດີເປັນໂລກໄພໄຂ້ເຈັບຂຶ້ນມາອີກ. ອັນນີ້ເປັນຂໍ້ທີ່ໄດ້ໃຫ້ຂໍ້ຄິດອີກຄືກັນ ກະມີເທົ່ານີ້ ນ້ອງເສັງເຈົ້າ ທີ່ເອື້ອຍຊິເພີ່ມເຕີມ ຫຼືວ່າເສີມເຂົ້າມາໃນຂໍ້ນີ້ເຈົ້າ ຂອບໃຈ. ເຊີນທ່ານອາຈານເຈົ້າ. ຂໍຂອບອົກຂອບໃຈ ແລ້ວກະອະນຸໂມທະນາກັບທ່ານນາງສາຄອນ ເສລາລັກ ທີ່ເພິ່ນໄດ້ເວົ້າໃຫ້ພວກເຮົາໄດ້ເຂົ້າໃຈເພີ່ມຂຶ້ນອີກແງ່ມຸມໜຶ່ງ. ເລື່ອງຂອງເລື່ອງໃນພະສູດນີ້ນີ້ ກະຊິເສີມໜ້ອຍໜຶ່ງວ່າ ພຸດທະພາສິດ ພະພຸດທະເຈົ້າເພິ່ນຕັດໃຫ້ມະຫາດເລັກຂອງພະເຈົ້າປະເສນທິໂກສົນທີ່ນຳຕາມສະເດັດນັ້ນນະ ໄດ້ຟັງເນື້ອຄວາມວ່າຈັ່ງໃດນະ. ເນື້ອຄວາມຂອງພະຄາຖານັ້ນ ມີເນື້ອຄວາມວ່າ ມະນຸດຜູ້ມີສະຕິຢູ່ທຸກເມື່ອ ຮູ້ຈັກປະມານໃນໂພຊະນະທີ່ໄດ້ມາ ຍ່ອມມີເວທະນາເບົາບາງ ເຂົາຍ່ອມເຖົ້າຊ້າ ແລ້ວກະມີອາຍຸຍືນ. ອັນນີ້ເປັນພຸດທະພາສິດທີ່ພະພຸດທະເຈົ້າເພິ່ນຕັດ ແລ້ວກະມະຫາດເລັກທີ່ຕາມສະເດັດກະຈຳໄປ ຈຳໄປກະໄປເວົ້າຕອນນັ້ນ ພະເຈົ້າປະເສນທິໂກສົນນັ້ນ ເພິ່ນສະເຫວີຍພະກະຍາຫານເດ້ ເພິ່ນໄດ້ຍິນຄາຖານີ້ແລ້ວ ເພິ່ນກະບໍ່ກິນ ບໍ່ສະເຫວີຍຕໍ່ນະ. ບັດທີນີ້ອັນທີ່ເຫຼືອຢູ່ນັ້ນ ເຫຼືອຢູ່ເທົ່າໃດ ໝາຍຄວາມວ່າເຂົ້າທີ່ເຫຼືອຢູ່ນັ້ນ ອາຫານເຫຼືອຢູ່ນັ້ນ ເຫຼືອຢູ່ປະມານເທົ່າໃດ ມື້ຕໍ່ໄປເຂົາເຈົ້າກະຊິຫຸງ ໂດຍນັບເມັດເຂົ້າທີ່ມັນເຫຼືອຢູ່ນັ້ນອອກໄປ ຄືວ່າຕັດອອກໄປທີລະໜ້ອຍ ທີລະໜ້ອຍ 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 ຄືລົດອາຫານ ກະລົດເຂົ້າລົງທີລະໜ້ອຍ ລະໜ້ອຍ ລະໜ້ອຍນະ ຈົນເອົາພໍດີນະ. ກະຮ່າງກາຍເພິ່ນກະບໍ່ອ້ວນແລ້ວ ຄ່ອງແຄ້ວ ໄປໃສມາໃສກະສະດວກສະບາຍ. ອັນນີ້ກະເວທະນາ ໝາຍຄວາມວ່າທຸກຂະເວທະນາທີ່ເກີດຂຶ້ນນະ ເບົາລົງນະ. ແຕ່ກ່ອນເພິ່ນອ້ວນ ເພິ່ນອ້ວນ ເພິ່ນກະໄປໃສມາໃສກະຍາກລຳບາກແລ້ວ ມີແຕ່ງ່ວງກັບງ່ວງ ສະເຫວີຍແລ້ວກະງ່ວງ ງ່ວງແລ້ວກະບັນທົມ ບັນທົມແລ້ວກະແຮ່ງອ້ວນຂຶ້ນເດ້. ຄັນເປັນຈັ່ງຊີ້ນີ້ເຮັດໃຫ້ແກ່ໄວ ໝາຍຄວາມວ່າເຮັດໃຫ້ເຖົ້າໄວ ແລ້ວກະໂລກໄພໄຂ້ເຈັບກະເກີດຫຼາຍ ອາຍຸກະບໍ່ຍືນນະ. ແຕ່ວ່າຜູ້ໃດທີ່ມີສະຕິຢູ່ຕະຫຼອດເວລາ ຮູ້ຈັກປະມານໃນການບໍລິໂພກໂພຊະນະທີ່ໄດ້ມາ ເວທະນາທີ່ເປັນທຸກກະຊິເບົາບາງລົງເລື້ອຍໆ ເຖົ້າກະຊ້າລົງ ບໍ່ແມ່ນວ່າບໍ່ເຖົ້າເດ້ ເຖົ້າ ແຕ່ວ່າຊ້າລົງ. ພາສາເພິ່ນໃຊ້ຄຳວ່າແກ່ຊ້າ ແກ່ຊ້າລົງ ອາຍຸກະຍືນ ບໍ່ຕາຍໄວ ໂລກໄພໄຂ້ເຈັບກະບໍ່ຫຼາຍ. ທີນີ້ມີຂໍ້ທີ່ພິຈາລະນາຢູ່ວ່າ ເຂົ້າທະນານໜຶ່ງນີ້ ຄັນທຽບເປັນກິໂລນີ້ຈັກກິໂລ? ກະໂດຍປະມານກະຄືວ່າກິໂລກັບ 6 ຂີດ ກິໂລກັບ 6 ກຳ ຕໍ່ກັບທະນານໜຶ່ງ. ອັນນີ້ລະເພິ່ນກະຫຸງມື້ໜຶ່ງ ແຕ່ລະມື້ ແຕ່ລະມື້ ກັບພວກແກງ ພວກກັບທັງຫຼາຍ ກະມາໃສ່ເຂົ້າໄປ ເພິ່ນກະສະເຫວີຍເບິດນີ້ນະ. ແຕ່ວ່າພະພຸດທະເຈົ້າເພິ່ນນັ້ນເຫັນພະເຈົ້າປະເສນທີ່ໂກສົນເພິ່ນລຳບາກ ເພິ່ນອ້ວນ ໄປໃສມາໃສກະຍາກ ງ່ວງນອນ ເພິ່ນກະປະທານວິທີການທີ່ລົດຄວາມອ້ວນນີ້ແຫຼະ. ການລົດຄວາມອ້ວນນັ້ນກະຄືລົດເຂົ້າລົງ ລົດອາຫານລົງ ກະບໍລິໂພກພໍດີ ບໍ່ແມ່ນບໍລິໂພກຕາມປາກທີ່ຢາກ ເຮົາຢາກເຮົາແຊບ ຢ່າງທຸລຽນນັ້ນ ເພິ່ນສົ່ງມາເປັນທຸລຽນລົດຊາດແຊບ ລູກໜຶ່ງແທນທີ່ຊິກິນຈັກສາມມື້ສີ່ມື້ ກິນມື້ດຽວ ເອົາເບິດໄປໜ່ວຍໜຶ່ງເລີຍ. ເອົາ ກິນແລ້ວກະນ້ຳຕານມັນກະເພີ່ມເດ້ ດີບໍ່? ກະດີ. ມັນແຊບດີ ກະເອົາມາອີກ ມາກິນອີກ ເອົາ ມື້ອື່ນກະກິນອີກ ກິນມື້ລະໜ່ວຍ ມື້ລະໜ່ວຍນີ້ ກະຄິດເບິ່ງກະແລ້ວກັນນະ. ອັນນີ້ກະບໍ່ຮູ້ຈັກປະມານໃນການບໍລິໂພກລະ. ແຕ່ວ່າທຳມະດາມະນຸດທົ່ວໄປ ຫຼື ສັດທັງຫຼາຍນີ້ ພະພຸດທະເຈົ້າເພິ່ນຕັດວ່າ ຊິຄັດສາປະລະມາໂລຄາ ຄວາມຫິວເປັນໂລກຢ່າງຍິ່ງ. ກະໝາຍຄວາມວ່າກິນແລ້ວດຽວໆ ມັນກະຫິວອີກ ກິນແລ້ວກະຫິວອີກ ຫິວອີກ. ເຮົາກິນ ກິນແບບໃດ? ຄັນແຊບເຮົາກະສະແຫວງຫາເດ້ ຢູ່ໄກປານໃດກະໄປ ເອົາ ໄປບໍ່ໄດ້ກະໄປຫາມາ ມາເຮັດກິນ. ຜູ້ເຮັດອາຫານແຊບໆ ມັນກະເຮັດກິນ ແລ້ວກະກິນ ກິນແລ້ວດຽວກະຫິວກະກິນອີກ. ຈັ່ງຊີ້ກະເປັນໄປຕາມອຳນາດຂອງຄວາມຢາກເດ້ ເອີ້ນວ່າເປັນໄປກັບຄວາມຕິດຂ້ອງໃນລົດຊາດ. ລົດຊາດອາຫານນັ້ນເກີດຂຶ້ນດົນບໍ່? ເກີດຂຶ້ນຂະນະດຽວເດ້ ຂະນະທີ່ເພິ່ນວ່າຊິວຫາວິນຍານເກີດຂຶ້ນ ຮູ້ລົດປາກົດທາງລີ້ນ ຂະນະດຽວເກີດຂຶ້ນແລ້ວກະດັບເດ້. ເລີຍຂະນະນັ້ນໄປປຸບ ມິດອິງຕິງເລີຍບັດທີນີ້ ແຊບບໍ່ແຊບກະສ່ຳເກົ່ານັ້ນນະ ມັນກະໄຫຼລົງໄປເລື້ອຍໆ ໄຫຼລົງໄປລຳຄໍ ໄປຮອດກະເພາະ ໃນສ່ວນທີ່ເປັນຄຸນຄ່າອາຫານ ມັນກະເປັນໂອຊາທີ່ເຂົ້າໄປບຳລຸງໃຫ້ເກີດລູກ ໃຫ້ອ້ວນທ້ວນສົມບູນຂຶ້ນເລື້ອຍໆ ແລ້ວຄັນກິນຫຼາຍໆ ຍາມມື້ເຊົ້າກະລະບາຍອອກມາເດ້ ກາກມັນ. ນັ້ນກະເປັນອາຫານ ກະເປັນຂອງທີ່ດີຢູ່ ແຕ່ວ່າຄັນເຮົາບໍ່ມີສະຕິ ເຮົາກິນໄປຕາມຄວາມຢາກ ຄວາມຢາກນັ້ນ ດຽວກິນແລ້ວມັນກະຢາກອີກເດ້ ເພາະມັນເກີດຂະນະດຽວເດ້ ເກີດຂຶ້ນແລ້ວກະດັບ ເກີດຂຶ້ນແລ້ວກະດັບ ແລ້ວກະລົງໄປໃນທ້ອງເຮົາ ບໍ່ຕ້ອງລົງໄປໃນທ້ອງດອກ ຢູ່ໃນປາກ ຖືກກັບນ້ຳລາຍນີ້ ເຮົາຄາຍອອກມາແລ້ວ ເຮົາຊິກິນເຂົ້າໄປອີກ ມັນກະຍາກຄືກັນເດ້. ກະສ່ຳກັບແມວມັນກິນແລ້ວມັນຮາກອອກມານັ້ນແຫຼະ. ອາຫານທາງນອກມັນກະເປັນຂອງສະອາດຢູ່ ແຕ່ວ່າມາຖືກກັບຮ່າງກາຍທີ່ບໍ່ສະອາດນີ້ ມັນກະເປັນຂອງທີ່ບໍ່ສະອາດເດ້. ຮູ້ລົດສະເພາະຕອນຢູ່ລີ້ນຂະນະດຽວແລ້ວດັບເດ້ ເກີດຂຶ້ນແລ້ວກະດັບນັ້ນແຫຼະ. ເພິ່ນວ່າເປັນອະນິດຈັງ ເພິ່ນວ່າເປັນອະນິດຈັງເດ້ ແຕ່ວ່າເຮົາບໍ່ຮູ້ເດ້ວ່າມັນເປັນອະນິດຈັງ ເປັນນິດຈັງ. ອໍ ມັນແຊບໂຕນີ້ ລາບອັນນີ້ກະແຊບວ່າ ທຸລຽນນີ້ກະແຊບວ່າ ດຽວມື້ອື່ນໄປຫາມາກິນອີກ. ໂອ້ ບໍ່ມີໝ່ອງນີ້ ໄປຫາໝ່ອງນັ້ນມາກິນອີກ. ໃນຊີວິດປະຈຳວັນເຮົາມາຕິດໃນລົດ ຕິດໃນລົດທີ່ເກີດຂຶ້ນພຽງຂະນະດຽວເທົ່ານັ້ນແຫຼະ ໂດຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາເດ້. ຂະນະທີ່ຮູ້ລົດນັ້ນກະມີຫຍັງເກີດລະ? ປະກອບກັນເຂົ້າກະຄືຂັນຫ້ານັ້ນແຫຼະ ຮູບ ເວທະນາ ສັນຍາ ສັງຂານ ວິນຍານ ລວມກັນເຂົ້າ ຫຼືວ່າອາຍະຕະນະພາຍໃນເກີດຂຶ້ນ ມາລວມກັນເຂົ້າອາຍະຕະນະພາຍນອກ. ອາຍະຕະນະພາຍໃນກະຄືລີ້ນ ລີ້ນກະຄືຊິວຫາປະສາທະຮູບ ມີຮູບຢູ່ 10 ຮູບ ກະວ່າກັນໄປ. ກະມີຊິວຫາວິນຍານ ການຮູ້ອາລົມທາງລີ້ນ ຮູ້ລົດ ປະກອບກັນກັບລົດອາຫານທີ່ມາກະທົບ ມີຜັດສະ ເປີດຜັດສະ ສິ່ງທີ່ກະທົບນັ້ນແຫຼະ ມາລວມກັນເຂົ້າ ກະເກີດຂຶ້ນຮູ້ລົດ ກະຄືຂັນຫ້ານັ້ນແຫຼະ ຢູ່ໂຕເຮົານີ້ແຫຼະ ເກີດຂຶ້ນ. ເກີດຂຶ້ນແລ້ວເປັນຈັ່ງໃດ? ຍັງຄືເກົ່າຕະຫຼອດບໍ່? ບໍ່ ເກີດຂຶ້ນແລ້ວກະດັບ ດັບແລ້ວເຮົາກະຢາກອີກເດ້ ກະນຳໄປຫາ ວ່າຊັ້ນ ກະໄປຫາມາເຮັດກິນອີກ. ໃນຊີວິດປະຈຳວັນຂອງພວກເຮົາ ຫຼືວ່າຂອງໃຜກໍຕາມນີ້ນະ ກໍເປັນຈັ່ງຊີ້ ນຳຫາຕັ້ງແຕ່ລົດທີ່ປາກົດທາງລີ້ນເດ້ ທີ່ແຊບເດ້ ບໍ່ແຊບກໍບໍ່ຕ້ອງການແລ້ວ. ບໍ່ຮູ້ວ່າແຊບຫຼືບໍ່ແຊບ ມັນເກີດຂຶ້ນຂະນະຈິດດຽວເທົ່ານັ້ນ ເກີດຂຶ້ນແລ້ວກໍດັບເດ້. ເປັນທຳມະ ແຕ່ວ່າເຮົາຮູ້ວ່າເປັນນິດຈັງ ເປັນຂອງທ່ຽງ ແລ້ວກໍນຳຫາຕະຫຼອດຊີວິດນັ້ນແຫຼະ ຕັ້ງແຕ່ເປັນເດັກນ້ອຍມາຈົນຮອດດຽວນີ້ ຈົນກ່ອນຊິຈາກໂລກນີ້ໄປກໍເປັນຈັ່ງຊີ້ ຊາດໜ້າເກີດອີກກໍຄືເກົ່າຫັ້ນແຫຼະ ນຳຫາແຕ່ສິ່ງທີ່ມັນປາກົດແຕ່ຂະນະດຽວເທົ່ານັ້ນເດ້ ເກີດຂຶ້ນແລ້ວກໍດັບ ຄືລົດທີ່ປາກົດທາງລີ້ນ ທາງອື່ນກໍຄືກັນ ທາງຕາກໍຢາກເຫັນໃນສິ່ງທີ່ດີ ໃນສິ່ງທີ່ງາມ ໃນສິ່ງທີ່ສວຍ ກໍແລ່ນຫາເບິດມື້ເບິດເວັນນີ້ແຫຼະ ທາງຫູຢາກໄດ້ຍິນໄດ້ສຽງທີ່ດີ ສຽງທີ່ບໍ່ດີກໍຊິໄປຈັດການແກ້ໄຂມັນໃຫ້ມັນເປັນການດີ ລົດກໍຄືວ່ານີ້ແຫຼະ ກິ່ນກໍຄືວ່ານີ້ແຫຼະ ແລ່ນຫາຢູ່ຈັ່ງຊີ້ແຫຼະ ຫາອີ່ຫຍັງ ຫາຈິດທີ່ເກີດແລ້ວກໍດັບໄປພຽງຂະນະດຽວ ບໍ່ຮູ້ວ່າມັນເກີດແລ້ວກໍດັບ ນຳຫາຢູ່ດ້ວຍຄວາມບໍ່ຮູ້ ເພິ່ນວ່າເປັນອະວິດຊາເດ້ ອັນນີ້ອະວິດຊາຄືໂມຫະເຈຕະສິກ ເປັນສິ່ງທີ່ເກີດກັບຈິດ ອັນນີ້ພາສາທຳມະເດ້ ພາສາບາລີເພິ່ນ ໂດຍພາສາຂອງເຮົາກໍຄືວ່າ ສິ່ງທີ່ເກີດຂຶ້ນໃນແຕ່ລະທາງ ເຫັນ ໄດ້ຍິນ ໄດ້ກິ່ນ ລິ້ມລົດ ຖືກຕ້ອງ ສຳຜັດ ນຶກຄິດ ເກີດຂຶ້ນແລ້ວ ດີເຮົາກໍຊອບຢາກໄດ້ ບໍ່ດີເຮົາກໍບໍ່ຊອບບໍ່ຢາກໄດ້ ຍຶດໝັ້ນຖືໝັ້ນວ່າມັນເປັນຂອງທ່ຽງ ແມ່ນບໍ່ວ່າຍຶດໝັ້ນຖືໝັ້ນວ່າເປັນຂອງທ່ຽງ ກໍຍຶດໝັ້ນຖືໝັ້ນ ດ້ວຍຄວາມເປັນເຮົານີ້ແຫຼະ ແຊບບໍ່ແຊບ ເຮົານີ້ແຫຼະເຫັນ ໄດ້ຍິນ ໄດ້ກິ່ນ ເຮົານີ້ແຫຼະຖືກຕ້ອງສຳຜັດ ເຮົານີ້ແຫຼະນຶກຄິດ ທີ່ເປັນເຮົາຂອງເຮົາ ຕົວຕົນຂອງເຮົາ ກໍເພາະວ່າຮູ້ວ່າມັນເປັນສິ່ງທີ່ທ່ຽງ ຊັ້ນເຮົາກໍແລ່ນຫາທາງຕາ ທາງຫູ ທາງຈະມູກ ທາງລີ້ນ ທາງກາຍ ເກີດຂຶ້ນແລ້ວມັນກໍບໍ່ດັບ ກໍເປັນເຮົາຢູ່ ຂອງເຮົາ ຕົວຕົນຂອງເຮົາຢູ່ ອັນນີ້ແລ່ນຫາໃນຄວາມເປັນນິດຈັງເດ້ ຄັນເອີ້ນກໍເອີ້ນວ່ານິດຈະສັນຍາ ຈຳໝາຍວ່າເປັນຂອງທ່ຽງ ເປັນເຮົາຂອງເຮົາ ຕົວຕົນຂອງເຮົານີ້ແຫຼະ ບໍ່ໄດ້ພິຈາລະນາວ່າມັນເກີດຂຶ້ນແລ້ວກໍດັບທົ່ວຂະນະຈິດດຽວ ກໍເລີຍເປັນໄປຈັ່ງຊີ້ ໃນວັດຕະຕັ້ງແຕ່ຊາດທີ່ແລ້ວກໍຕາມ ຫຼາຍໂກດກັບ ຊາດທີ່ໄດ້ຜ່ານມາກໍຕາມ ຊາດນີ້ກໍຕາມ ຜ່ານມາແລ້ວແຕ່ເປັນເດັກນ້ອຍຮອດນີ້ກໍຕາມ ຈາກດຽວນີ້ໄປຈົນລາຈາກໂລກນີ້ໄປກໍຕາມ ກໍແລ່ນຫາຈັ່ງຊີ້ລະ ແລ່ນຫາທາງຕາ ຫູ ຈະມູກ ລີ້ນ ກາຍ ໃຈ ເພາະດ້ວຍຄວາມເຫັນວ່າເປັນນິດຈະສັນຍາ ແປວ່າເປັນຂອງທ່ຽງ ບໍ່ໄດ້ເຂົ້າໃຈວ່າເປັນທຳມະເດ້. ຄັນເຮົາເຂົ້າໃຈຕາມຄວາມເປັນຈິງວ່າແຕ່ລະຂະນະນີ້ເປັນອະນິດຈັງ ຄືເກີດຂຶ້ນແລ້ວກໍດັບ ຄວາມເຂົ້າໃຈຖືກ ຄວາມເຫັນຖືກ ອັນນີ້ເຮົາໄດ້ຍິນໄດ້ຟັງແນວນີ້ ກໍເຂົ້າໃຈຂັ້ນຂອງການໄດ້ຍິນໄດ້ຟັງ ຄັນພິຈາລະນາໄຕ່ຕອງ ກໍເກີດຄວາມເຂົ້າໃຈຂຶ້ນ ຄວາມເຂົ້າໃຈເກີດຂຶ້ນ ເພິ່ນເອີ້ນວ່າເປັນປັນຍາ ໄດ້ຮູ້ວ່າ ໂອ້ ແຕ່ລະຂະນະນີ້ ສິ່ງທີ່ປາກົດທາງລີ້ນທີ່ແຊບກໍດີນີ້ ໂອ້ ມັນເກີດຂຶ້ນແຕ່ລະຂະນະ ກໍເປັນແຄ່ສະພາບທີ່ຮູ້ວ່າມັນເປັນສິ່ງທີ່ປາກົດທາງລີ້ນຊື່ໆ ຮູ້ລົດຊື່ໆ ພໍເກີດຂຶ້ນແລ້ວມັນກໍດັບເດ້ ຄືເວທະນາທີ່ຮູ້ສິ່ງທີ່ປາກົດທາງລີ້ນ ເວທະນາກໍເປັນເວທະນາ ຄືຄວາມຮູ້ສຶກທີ່ເກີດຂຶ້ນແລ້ວກໍດັບ ອ້າວ ບໍ່ມີເຮົາຂອງເຮົາ ຕົວຕົນຂອງເຮົາ ພໍເກີດຂຶ້ນແລ້ວກໍດັບແລ້ວ ທີ່ເປັນເຮົາຂອງເຮົາ ຕົວຕົນຂອງເຮົາບໍ່ໄດ້. ຂະນະທີ່ຄວາມເຂົ້າໃຈຖືກ ຄວາມເຫັນຖືກທີ່ເກີດຈາກການພິຈາລະນາໄຕ່ຕອງນັ້ນເກີດຂຶ້ນນີ້ ກໍສະຕິກໍເກີດນຳເດ້ ສະຕິກໍຄືຄວາມລະລຶກຮູ້ ຄວາມຮູ້ລະລຶກຖືກຕ້ອງຕາມຄວາມເປັນຈິງນັ້ນແຫຼະ ສັດທາ ຄວາມຜ່ອງໃສຂອງຈິດ ຄວາມເຫຼື້ອມໃສ ຄວາມຜ່ອງໃສຂອງຈິດນະ ເກີດຄືກັນ ອະໂລພະ ຄວາມບໍ່ຕິດຂ້ອງກໍເກີດເດ້ ອະໂທສະກໍເກີດເດ້ ເກີດພ້ອມ ຫິລິກໍເກີດ ໂອດຕະປະກໍເກີດ ສິ່ງທີ່ດີງາມກໍເກີດກັບຈິດ 19 ຢ່າງພຸ້ນເດ້ ເປັນເຈຕະສິກທີ່ເກີດຂຶ້ນພ້ອມກັບຄວາມເຂົ້າໃຈຖືກ ຄວາມເຫັນຖືກ ຄືຮູ້ຕາມຄວາມເປັນຈິງວ່າ ໂອ້ ລົດປາກົດທາງລີ້ນນີ້ກໍແຄ່ສິ່ງທີ່ປາກົດຂຶ້ນແລ້ວກໍດັບໄປ ເປັນອະນິດຈັງ ເປັນອະນິດຈະສັນຍາທີ່ເກີດຂຶ້ນ ທີ່ທ່ານນາງທອງເສງເພິ່ນນັ້ນຍົກຕົວຢ່າງໃນພະສູດ ຜົວກັບເມຍເພິ່ນເດີນຂ້າມທາງທະເລຊາຍ ອຸ້ມລູກນ້ອຍໄປຜູ້ໜຶ່ງ ເຂົ້າກໍເບິດ ນ້ຳກໍເບິດ ຍ່າງໄປ 7 ມື້ແລ້ວກໍ ໂອ້ຍ ຫິວຫຼາຍ ຜົວກະອຸ້ມໄປກະເມື່ອຍ ກະຍື່ນໃຫ້ເມຍ ເມຍກະອຸ້ມໄປ ກະພາກັນຍ່າງໄປດ້ວຍຄວາມຍາກລຳບາກ ກະເມື່ອຍ ກະຊວນກັນວ່າ ເອີ ເອົາລູກເຮົານີ້ຖິ້ມຊະ ບໍ່ຕ້ອງເອົາໄປນຳດອກ ຄັນເຮົາຍັງບໍ່ທັນຕາຍນີ້ ເຮົາກໍສາມາດທີ່ມີລູກໃໝ່ໄດ້ຕົວະ ຖິ້ມໄປຊະ ມັນບໍ່ໄຫວເດ້ນີ້ ເຂົ້ານ້ຳກໍບໍ່ໄດ້ກິນມາ 7 ມື້ແລ້ວນີ້ ເມຍວ່າ ໂອ້ຍ ດ້ວຍຄວາມຮັກລູກເນາະ ລາວກໍເຮັດບໍ່ໄດ້ເດ້ ໂອ້ຍ ໄປຖິ້ມໄດ້ຈັ່ງໃດລູກ ເຈົ້າຊ່າງເປັນຈັ່ງຊີ້ ລາວກໍອຸ້ມລູກລາວໄປເດ້ ລາວກໍເມື່ອຍ ເຖົ້າແມ່ ອຸ້ມໄປກໍເມື່ອຍຫຼາຍແລ້ວ ນ້ຳກໍບໍ່ໄດ້ກິນ ເຂົ້າກໍບໍ່ໄດ້ກິນ ບັດເຖິງລາວເມື່ອຍຫຼາຍແລ້ວ ລາວກໍຍື່ນໃຫ້ຜົວເດ້ ຜົວລາວກໍອຸ້ມໄປອີກ ລາວກໍບໍ່ໄຫວຄືກັນ ລາວກໍປ່ອຍໃຫ້ເມຍລາວຍ່າງໄປກ່ອນ ລາວກໍປ່ອຍຖິ້ມໄວ້ທາງທາງຫັ້ນແຫຼ້ວ ພໍເມຍເຫັນວ່າ ອ້າວ ລູກເຮົາໄປໃສ ໂອ້ຍ ຂ້ອຍຖິ້ມໄວ້ຕອນໝ່ອງພຸ້ນແລ້ວ ໂອ້ຍ ເມຍຮ້ອງໄຫ້ເສຍອົກເສຍໃຈ ພາກັນກັບໄປ ໄປເບິ່ງລູກກໍຕາຍເດ້ ລູກຕາຍແລ້ວນີ້ ກໍພາກັນມາຄິດວ່າ ເອີ ເຮັດຈັ່ງໃດ ຊີວິດເຮົາຈັ່ງຊິລອດ ຄັນເຮົາບໍ່ມີອາຫານກິນນີ້ ເຮົາກໍຕ້ອງຕາຍແນ່ນອນເລີຍ ແຕ່ຊັ້ນກໍເອົາເນື້ອລູກຂອງເຮົານີ້ແຫຼະ ມາກິນເປັນອາຫານ ພໍປະທັງຊີວິດ ໃຫ້ຮັກສາກາຍກັບຈິດຢູ່ນຳກັນໄດ້ ໃຫ້ມັນຜ່ານທະເລຊາຍອັນກັນດານ ອັນຮ້ອນຮົນນີ້ໄດ້ ກໍເຮັດເປັນອາຫານ ກິນໄປຕາມທາງເດ້ ຂະນະທີ່ກິນນັ້ນກໍບໍ່ແມ່ນກິນດ້ວຍຄວາມແຊບ ຄວາມນົວ ຫຼືວ່າຄວາມຕ້ອງການທີ່ເຮັດໃຫ້ຮ່າງກາຍແຂງແຮງສົມບູນສວຍງາມນັ້ນນີ້ ບໍ່ໄດ້ຄິດຈັ່ງຊັ້ນເລີຍ, ຄິດພຽງແຕ່ວ່າເປັນສິ່ງທີ່ປະທັງຮັກສາກາຍກັບຈິດໃຫ້ມັນຢູ່ນຳກັນໄດ້ບໍ່ຕາຍ ຈົນຜ່ານທະເລຊາຍໄປ. ອັນນີ້ກໍເປັນອຸປະມາໃນກໍລະນີຊຶ່ງເພິ່ນສອນໃຫ້ມີສະຕິລະລຶກຮູ້ໃນການກິນອາຫານວ່າເປັນພຽງເປັນຢາໜຶ່ງເທົ່ານັ້ນ, ຮັກສາຄວາມໂລບຄວາມຫິວ, ບຳບັດຄວາມຫິວເກົ່າໃຫ້ໝົດໄປ, ບໍ່ໃຫ້ຄວາມຫິວໃໝ່ມັນເກີດຂຶ້ນເທົ່ານັ້ນເອງ, ເພື່ອຮັກສາກາຍກັບຈິດໃຫ້ມັນຢູ່ນຳກັນໄດ້. ບໍ່ແມ່ນກິນເພື່ອທີ່ແຊບທີ່ນົວ, ບໍ່ແມ່ນກິນເພື່ອທີ່ໃຫ້ມັນອ້ວນທ້ວນສົມບູນສວຍງາມ, ບຳລຸງອັນນີ້ອັນນັ້ນໃຫ້ມັນສົດມັນໃສ, ໃຫ້ເປັນທີ່ຮັກທີ່ຊອບ. ແຕ່ວ່າກິນເພື່ອທີ່ຮັກສາກາຍກັບຈິດໃຫ້ມີຊີວິດຢູ່ດ້ວຍກັນໄດ້ ແລ້ວກໍປະກອບຄຸນງາມຄວາມດີເທົ່ານັ້ນ. ອັນນີ້ເພິ່ນ ພະພຸດທະພົດເພິ່ນຕັດສະແດງໃນຕອນນີ້ວ່າ ມະນຸດຜູ້ມີສະຕິຢູ່ທຸກເມື່ອ ກໍໝາຍຄວາມວ່າຮູ້ຕາມຄວາມເປັນຈິງຈັ່ງຊີ້ແຫຼະ. ບໍ່ແມ່ນກິນເພື່ອຄວາມແຊບ, ບໍ່ແມ່ນກິນເພື່ອຄວາມສະໜຸກສະໜານເພີດເພີນ, ບໍ່ແມ່ນກິນເພື່ອທີ່ໃຫ້ອ້ວນທ້ວນສົມບູນ, ບໍ່ແມ່ນກິນເພື່ອທີ່ຊິອວດຮັ່ງອວດມີວ່າກິນອາຫານວິເສດວິໂສ ອັນນັ້ນອັນນີ້ ລາຄາເທົ່ານັ້ນເທົ່ານີ້ນະ. ອັນນັ້ນບໍ່ມີສະຕິ, ເປັນໄປໃນສ່ວນເປັນນິດຈະສັນຍາເດ້ ໂດຍຄວາມເປັນຂອງທ່ຽງ, ເປັນຂອງເຮົາ, ເປັນເຮົາ, ຕົວຕົນຂອງເຮົາ. ຄັນຮູ້ຕາມຄວາມເປັນຈິງຈັ່ງຊີ້ ການລົດນ້ຳໜັກນັ້ນນີ້ກະບໍ່ມີບັນຫາອີ່ຫຍັງ, ເພາະວ່າກິນເພື່ອຍັງອັດຕະພາບໃຫ້ເປັນໄປຊື່ໆ ຄືຮັກສາກາຍກັບຈິດ. ແຊບ ຮູ້ວ່າແຊບເກີດຂຶ້ນແລ້ວກໍດັບ, ເວທະນາທີ່ເກີດຂຶ້ນກໍຮູ້ວ່າເປັນເວທະນາ ຄວາມຮູ້ສຶກເກີດຂຶ້ນແລ້ວກໍດັບ. ອາຫານນັ້ນທີ່ກິນເຂົ້າໄປກໍເປັນພຽງແຕ່ວັດຖຸອັນໜຶ່ງຊື່ໆ ເກີດຂຶ້ນແລ້ວກໍດັບ. ບໍ່ມີເຮົາຂອງເຮົາ ຕົວຕົນຂອງເຮົາອີ່ຫຍັງ ແຕ່ລະຂະນະ ແຕ່ລະຂະນະ. ຄັນສະຕິລະລຶກຮູ້ຈັ່ງຊີ້ຕາມຄວາມເປັນຈິງນັ້ນນີ້ ກໍເປັນວິທີການລົດນ້ຳໜັກທີ່ຊັ້ນຍອດ ທີ່ປະກອບໄປດ້ວຍຄວາມເຂົ້າໃຈຖືກ ຄວາມເຫັນຖືກ ທີ່ຮູ້ວ່າເປັນອະນິດຈະສັນຍາເດ້. ຮູ້ວ່າແຕ່ລະຂະນະນີ້ນະ ບໍ່ມີເຮົາໃນໂລກນີ້ແລ້ວ ເຮົາຊິກິນອາຫານໃຫ້ມັນອ້ວນທ້ວນສົມບູນ ຫຼືວ່າເຮົາຊິກິນອາຫານໃຫ້ມັນຈ່ອຍລົງມາ ໃຫ້ມັນສວຍມັນງາມຈັ່ງໃດ? ມັນກໍເປັນໄປຕາມທີ່ມັນຄວນຊິເປັນ. ຄັນກິນຫຼາຍເປັນໂທດ ເຮົາກໍຮູ້, ກິນໜ້ອຍຫຼາຍກໍເປັນໂທດ ເຮົາກໍຮູ້. ພຽງແຕ່ຍັງອັດຕະພາບໃຫ້ເປັນໄປຊື່ໆ. ວິທີການລົດນ້ຳໜັກຕາມທີ່ເພິ່ນສະແດງນີ້ ກໍເປັນເລື່ອງຂອງການທີ່ຜູ້ຍັງຍຶດໝັ້ນຖືໝັ້ນຢູ່ໃນອາຫານ ໃນຄວາມເປັນໄປໃນຊີວິດປະຈຳວັນ ໃນຄວາມເປັນນິດຈະສັນຍາ ຢູ່ດ້ວຍຄວາມເປັນເຮົາຂອງເຮົາ ຕົວຕົນຂອງເຮົາ ເປັນສິ່ງທີ່ທ່ຽງ. ແຕ່ວ່າວິທີການອັນນີ້ເພິ່ນໃຫ້ລົດລົງທີລະໜ້ອຍລະໜ້ອຍ ໃຫ້ພໍດີ, ບໍ່ແມ່ນຫຼາຍເກີນໄປ, ບໍ່ແມ່ນຕາມປາກ, ບໍ່ແມ່ນຕາມໂລພະ, ຕາມຄວາມຕິດຂ້ອງ. ໃຫ້ຮູ້ວ່າໂລພະກໍເປັນໂລພະ ເກີດຂຶ້ນແລ້ວກໍດັບ, ໃຫ້ຮູ້ວ່າລົດແຊບກໍເປັນແຄ່ລົດແຊບ ຂະນະຈິດດຽວເກີດຂຶ້ນແລ້ວກໍດັບ. ໂດຍການລົດອາຫານລົງ, ບໍ່ແມ່ນກິນຫຼາຍຂຶ້ນ ຫຼືວ່າກິນຕາມແຊບຕາມຢາກ. ລະດັບສູງກວ່ານັ້ນກໍຄືຮູ້ວ່າແຕ່ລະຂະນະນີ້ເປັນອະນິດຈັງ ຄືເກີດຂຶ້ນແລ້ວກໍດັບ, ບໍ່ມີເຮົາໃນໂລກນີ້. ກາຍນີ້ກໍເປັນທຳມະອັນໜຶ່ງ ເກີດຂຶ້ນແລ້ວກໍດັບ. ຄຳວ່າເປັນທຳມະອັນໜຶ່ງ ກໍເປັນຄວາມຈິງອັນໜຶ່ງ ຄືເປັນໂລກອັນໜຶ່ງ. ໂລກະ ໂລກະ ແປວ່າສິ່ງທີ່ເກີດແຕກແລ້ວກໍດັບ, ເກີດຂຶ້ນແລ້ວກໍດັບ. ຈິດ ເຈຕະສິກທີ່ເກີດຂຶ້ນ, ຄວາມຢາກ ຄວາມຕິດຂ້ອງຕ້ອງການທີ່ເກີດຂຶ້ນນີ້ເປັນໂລພະກໍດີ ທີ່ຢາກແຊບນີ້ ເກີດກັບຈິດ ກໍບໍ່ແມ່ນຈິດ ແລ້ວກໍບໍ່ແມ່ນທ່ານ ບໍ່ແມ່ນຂ້ານ້ອຍ ເປັນຜູ້ໃດ? ເປັນຈິດ ເປັນສະພາບຮູ້ ເປັນເຈຕະສິກ ເປັນສິ່ງທີ່ປຸງແຕ່ງຈິດ ເກີດຂຶ້ນກັບຈິດ ແລ້ວກໍດັບພ້ອມກັນ. ເມື່ອເກີດຂຶ້ນແລ້ວກໍດັບໄປ ອັນນັ້ນແລ້ວກໍເປັນອະນິດຈັງ. ການພິຈາລະນາໄຕຮ່ຕອງຂັ້ນສອງ ຫຼືຄືວ່າຂັ້ນໂຍນິໂສມະນະສິການນີ້ ຂັ້ນຟັງຂ້ານ້ອຍເວົ້າ ແລ້ວກໍຂັ້ນຕໍ່ມາເປັນຂັ້ນພິຈາລະນາໄຕຮ່ຕອງ ໂດຍອຸບາຍອັນແຍບຄາຍເກີດຂຶ້ນ ຄວາມເຂົ້າໃຈເກີດຂຶ້ນ ອັນນັ້ນກໍຊິລົດລົງໄດ້ຕາມລຳດັບ ຕາມລຳດັບ ຕາມລຳດັບ ລົດຄວາມບໍ່ເຂົ້າໃຈ ລົດຄວາມຍຶດໝັ້ນຖືໝັ້ນ ວ່າເປັນເຮົາເຂົາສັດບຸກຄົນຕົວຕົນ ຮູ້ວ່າເປັນສະພາວະທຳ ເປັນຕາມຄວາມເປັນຈິງ. ອັນນີ້ ນີ້ແຫຼະຄືທາງນຳໄປສູ່ການດັບຄວາມທຸກທີ່ເກີດຂຶ້ນຈາກຄວາມເກີດ ຄວາມແກ່ ແລະ ຄວາມຕາຍ. ດັບຄວາມທຸກທີ່ເກີດຂຶ້ນຈາກໂລພະ ໂທສະ ເພາະດັບໂມຫະ ຄວາມບໍ່ຮູ້ອັນເປັນເຫດເຮັດໃຫ້ເຮົາຍຶດໝັ້ນຖືໝັ້ນວ່າໂຕຂອງເຮົານີ້ແຫຼະເປັນນິດຈັງ ຄືເປັນຂອງທ່ຽງ ເກີດແລ້ວກໍບໍ່ດັບ ເປັນເຮົາຂອງເຮົາ ຕົວຕົນຂອງເຮົາ ລົງໄດ້ຕາມລຳດັບເດ້. ກໍຮູ້ວ່າແຕ່ລະຂະນະດຽວນີ້ແຫຼະວ່າບໍ່ມີເຮົາ ກໍເປັນໄປຕາມ ກຳລັງເປັນຢູ່ດຽວນີ້ແຫຼະ. ຄັນບໍ່ຮູ້ຕາມຄວາມເປັນຈິງກໍເປັນເຮົາຫັ້ນແຫຼະ, ຄັນຮູ້ຕາມຄວາມເປັນຈິງກໍເປັນທຳມະນັ້ນແຫຼະ. ຄືວ່າບໍ່ມີເຮົາຂອງເຮົາ ຕົວຕົນຂອງເຮົາ ຫຼືຂອງຜູ້ໃດໃນໂລກນີ້ ເພາະວ່າເກີດຂຶ້ນແລ້ວກໍດັບ ເປັນອະນິດຈະສັນຍາຕາມນີ້ນະ. ມີຫຍັງຊິເວົ້າເພີ່ມເຕີມກໍເຊີນເດີ ເຊີນນາງທອງສິງ. ໂດຍ ຂອບໃຈທ່ານອາຈານຫຼາຍໆ. ເອົາໄວ້ຕໍ່ຊົ່ວໂມງໜ້າເຈົ້າ. ເຫັນວ່າເປັນປະໂຫຍດຫຼາຍ ເປັນປະໂຫຍດທຸກຄຳສອນນະ ພະພຸດທະເຈົ້າ ຖືວ່າເປັນຄຳທີ່ປະເສີດທຸກຄຳນັ້ນແຫຼະ. ເຮົາກໍຮູ້ຢູ່ວ່າປະເສີດ ແຕ່ວ່າແຮ່ງຟັງໄປແຮ່ງລຶກຊຶ້ງ ແຮ່ງມ່ວນຂຶ້ນ ຮູ້ວ່າມັນເປັນປະໂຫຍດຕໍ່ການດຳລົງຊີວິດ ໃນພົບນີ້. ພົບໜ້າເຮົາກໍຮູ້ວ່າແນ່ນອນຢູ່ແລ້ວ ເຮົາສະສົມມັນກໍຕ້ອງໄປແບບນັ້ນນະ ແຕ່ວ່າພົບນີ້ກໍເປັນປະໂຫຍດຫຼາຍ. ເຊິ່ງມາຟັງເລື່ອງອາຫານນີ້ແມ່ນຊ່ອຍໃຫ້ເຮົາມີສະຕິຂຶ້ນຫຼາຍ ຫຼາຍກໍຊິກິນຫຍັງ ບັດນີ້ກໍຄົງຕ້ອງໄດ້ນຶກເຖິງພະສູດນີ້ ເຖິງການສົນທະນານີ້ນະເຈົ້າ. ເຫັນວ່າມີປະໂຫຍດຫຼາຍສຳລັບເສັງ ການບໍລິໂພກ ຄືເອົາໄວ້ຕໍ່ຊົ່ວໂມງໜ້າເນາະ. ຊົ່ວໂມງນີ້ກະເອົາເວລາພີ່ນ້ອງເຮົາຫຼາຍແລ້ວເນາະ. ຊັ້ນກະກາບຂອບໃຈທ່ານອາຈານຫຼາຍໆ ຂອບໃຈຍາດພີ່ນ້ອງໃນກຸ່ມ. ຂໍເຊີນເອື້ອຍ ອັນນັ້ນ ເອື້ອຍແມວເຮົາແຜ່ເມດຕາເນາະເອື້ອຍເນາະ. ສຸດທ້າຍນີ້ເຈົ້າ ຂອບໃຈຫຼາຍໆເຈົ້າ. ໂດຍ ກະໄດ້ຟັງພະທຳທີ່ອັນງົດງາມມາອີກເນາະ ໃນຄືນນີ້ ແລ້ວກະກ່ອນພວກເຮົາຊິພາກັນແຍກຍ້າຍກັບໄປອັນນອນ ຫຼືວ່າຈັ່ງໃດ ເຮົາກໍມາຂໍມາຮ່ວມກັນກາບນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ເປັນພະອະລະຫັນ ຕັດສະຮູ້ຊອບໄດ້ດ້ວຍພະອົງເອງ ຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະ ຜູ້ສະເດັດໄປດີແລ້ວ ຜູ້ຮູ້ແຈ້ງໂລກ ເປັນຄູຜູ້ຝຶກບຸລຸດທີ່ສົມຄວນຝຶກໄດ້ຢ່າງບໍ່ມີໃຜຍິ່ງກວ່າ ຜູ້ເປັນສາສະດາຂອງເທວະດາ ແລະ ມະນຸດທັງຫຼາຍ ຜູ້ຈຳແນກແຈກແຈງພະທຳອັນປະເສີດ. ກາບນອບນ້ອມແດ່ພະທຳຄຳສອນທີ່ພະອົງຊົງເຄົາລົບບູຊາ ເປັນທຳທີ່ຜູ້ສຶກສາ ແລະ ປະຕິບັດເພິ່ງປາກົດຊັດໄດ້ດ້ວຍໂຕເອງ. ກາບນອບນ້ອມແດ່ໝູ່ພະອະລິຍະສົງອົງຄະເຈົ້າທັງຫຼາຍ ຜູ້ປະຕິບັດເພື່ອກຳຈັດລາຄະ, ຜູ້ປະຕິບັດເພື່ອກຳຈັດໂທສະ, ຜູ້ປະຕິບັດເພື່ອກຳຈັດໂມຫະ, ຕັດສະຮູ້ອະລິຍະສັດຈະທຳຕາມພະຜູ້ມີພະພາກເຈົ້າ ດ້ວຍອຳນາດຄຸນພະລັດຕະນະໄຕ. ຂໍສັດທັງຫຼາຍທີ່ເປັນເພື່ອນທຸກ ເກີດແກ່ເຈັບຕາຍດ້ວຍກັນທັງເບິດທັງສິ້ນ ຈົ່ງເປັນສຸກເປັນສຸກເຖີດ. ຢ່າໄດ້ມີເວນແກ່ກັນແລະກັນເລີຍ, ຢ່າໄດ້ບຽດບຽນຊຶ່ງກັນແລະກັນເລີຍ, ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ຂໍສັດທັງຫຼາຍມີຄວາມສຸກກາຍສຸກໃຈ, ຮັກສາຕົນໃຫ້ພົ້ນຈາກທຸກໄພທັງສິ້ນເທີ້ນ. ພວກຂ້າພະເຈົ້າທັງຫຼາຍ ຂໍອຸທິດສ່ວນກຸສົນທີ່ໄດ້ກະທຳມາແລ້ວນີ້ ແກ່ພໍ່ແມ່, ປູ່ຍ່າ, ຕາຍາຍ, ຄູບາອາຈານ ແລະ ຜູ້ມີພະຄຸນຂອງຂ້າພະເຈົ້າທັງຫຼາຍ ທັງໃນປັດຈຸບັນ ແລະ ອະດີດອະນັນຕະຊາດ, ແກ່ຍາດພີ່ນ້ອງມິດສະຫາຍທີ່ລ່ວງລັບໄປແລ້ວ, ຕະຫຼອດທັງເທວະດາ ແລະ ອະມະນຸດທັງຫຼາຍ. ຂໍທ່ານມີຈິດໂສມະນັດ ແລະ ອະນຸໂມທະນາໃນກຸສົນເຫຼົ່ານີ້ດ້ວຍເທີ້ນ. ກາບຂອບພະຄຸນ ແລະ ອະນຸໂມທະນາກັບທ່ານອາຈານທັງສອງ ແລະ ພີ່ໆນ້ອງໆທຸກທ່ານເຈົ້າ. ສາທຸ ສາທຸ ສາທຸເຈົ້າ. ອະນຸໂມທະນາບຸນນຳທຸກຜູ້ທຸກຄົນເດີ. ສຳລັບມື້ນີ້ກໍເທົ່ານີ້ກ່ອນເນາະ. ສຳບາຍດີ.